ສົນທະນາທຳ. ຂໍໂອກາດຄະນະສົງ. ນະມັດຖຸອາຣາຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍໂອກາດຄະນະສົງກ່າວສິ່ງລະອັນພັນລະໜ້ອຍ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຄູ່ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກຄ່ຳຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ສັດເຈ ພະຍາທາ ທຸກຂັດສະ ສັດເຈ ໂວ ທຸກຂະມະປິຍັງ ມາ ກັດຖະ ປາປະກັງ ກຳມັງ ອະວິວາຍະທິວາລະໂຫ. ສັດເຈຈະ ປາປະກັງ ກຳມັງ ກະລິດສາທະ ກະໂຣທະວາ ນະໂວ ທຸກຂະມຸດຕະຍາທິ ອຸເປດຈາປິ ປະລາຍະຕັງ. ຄາຖານີ້ ພະຜູ້ມີພະພາກເຈົ້າຕັດໄວ້ໃນຄຳພີຂຸດທະກະນິກາຍອຸທານ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງຄາຖາເນາະ, ມື້ນີ້ກະຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກຫຍັງເກາະ? ກີແກ້ວ ກັບແມ່ອອກນຸ້ຍເນາະ. ຊ່ວງພາກແລງຂອງມື້ນີ້ ພວກເຮົາກໍໄດ້ໄຫວ້ພະສະມາທານສິນ ແລ້ວກໍຟັງປະລິດຕະມົງຄົນໄປແລ້ວ. ອະທິບາຍໃຫ້ຟັງກ່ອນ ຄຳວ່າປະລິດຕະ ແປວ່າຫຍັງ? ປະລິດຕະນີ້ ມົງຄົນແປວ່າຫຍັງ? ມົງຄົນ ຮູ້ຈັກບໍ່? ຜູ້ໃສ່ແວ່ນ ຮູ້ຈັກຢູ່ບໍ່? ມົງຄົນ ພວກເຮົາມີແຕ່ບອກວ່າມົງຄົນ ມົງຄົນ ແມ່ນບໍ່? ແມ່ນບໍ່ ແມ່ໃຫຍ່? ເປັນຈັ່ງໃດລະມົງຄົນນີ້ນະ? ມາຈາກພາສາບາລີວ່າມັງຄະລະ, ພາສາໄທກໍອ່ານວ່າມົງຄົນ, ພາສາລາວກໍເອີ້ນວ່າມົງຄົນ, ອ່ານໄປອ່ານມາມຸງຄຸນ. ກໍເລີຍພ້ຽນໄປໜ້ອຍໜຶ່ງ, ແຕ່ກໍເອີ້ນກັນມາຮອດປັດຈຸບັນ. ແປວ່າເຫດຂອງຄວາມຈະເລີນ, ເຫດຂອງຄວາມຈະເລີນເອີ້ນວ່າມົງຄົນ. ສ່ວນຄຳວ່າປະລິດຕະນີ້ນະ ແປໄດ້ຫຼາຍຄວາມໝາຍ, ແປວ່າເລັກນ້ອຍກໍໄດ້ເນາະ, ແປວ່າກາມະວະຈອນກໍໄດ້ ຫຼືຈະແປວ່າເຄື່ອງປ້ອງກັນກໍໄດ້. ໃນທີ່ນີ້ເອີ້ນວ່າເຄື່ອງປ້ອງກັນ. ປ້ອງກັນອີ່ຫຍັງລະ? ປ້ອງກັນພະຍັນຕະລາຍ. ອັນຕະລາຍທີ່ເກີດຂຶ້ນຈາກຫຍັງ? ຈາກສັດຕູພາຍນອກກ່ອນ. ເມື່ອກີ້ນີ້ສວດປະລິດໃຫ້ຟັງ ເອີ້ນວ່າ ລັດຕະນະປະລິດ, ລັດຕະນະປະລິດ. ພວກເຮົາມາອ່ານເປັນພາສາລາວວ່າລັດຕະນະ. ແມ່ອອກນ້ອຍເລີຍມັກເວົ້າວ່າລັດຕະນະຫະ ເນາະ. ຄວາມຈິງຄວນເປັນຫຍັງ? ລັດຕະນະ, ລັດຕະນະ ແປວ່າແກ້ວ ແມ່ນບໍ່? ແກ້ວ. ລັດຕະນະປະລິດກໍຄື ເຄື່ອງປ້ອງກັນຄືແກ້ວ. ແມ່ນຫຍັງລະແກ້ວເນີ້ຍ? ແກ້ວສາມປະການເນາະ. ເຮົາເລີຍເອີ້ນວ່າລັດຕະນະໄຕ. ໄຕຕົວນີ້ມາຈາກຄຳວ່າເຕ ຫຼືຕິ ທີ່ແປວ່າສາມເນາະ. ລັດຕະນະສາມນັ້ນແຫຼະ ເຄື່ອງປ້ອງກັນຄືລັດຕະນະສາມ. ເອົາ ຖາມວ່າພະພຸດ ພະທຳ ພະສົງນີ້ເປັນເຄື່ອງປ້ອງກັນໃຫ້ເຮົາໄດ້ບໍ່ລະ? ຫາກເວົ້າຕົງໆເນາະ ເວົ້າຕົງໆເນີ້ຍ ເໝືອນຈະບໍ່ໄດ້ເດ້ເນາະ. ເຮົາຕ້ອງເປັນທີ່ເພິ່ງຂອງເຮົາເອງແມ່ນບໍ່? ເປັນຜູ້ປ້ອງກັນເອງ. ແຕ່ລັດຕະນະຕົວເນີ້ຍ ເພິ່ນອ້າງເອົາຄຸນຂອງພະລັດຕະນະໄຕເດ້. ເວລາເພິ່ນສວດ ເຫັນບໍ່? ເພິ່ນສວດເມື່ອກີ້ນີ້ວ່າຈັ່ງໃດ? ຍານີທະພູຕານິ ສະມາຄະຕານິ ພຸມມານິ ວາຍານິວະອັນຕະລິກເຂ. ພະພຸດທະເຈົ້າຕັດໄດ້ນີ້ເດ້. ຍານີທະພູຕານິ ສະມາຄະຕານິ ພູມມານິ ວາຍານິວະອັນຕະລິກເຂ. ພວກພູດ ເປັນຫຍັງລະພູດບາດນີ້? ພາສາບາລີຊ້ຳ ພູດ ເພິ່ນວ່າ ຢູ່ຊື່ໆກໍພູດ ພູດມີຫຼາຍຄວາມໝາຍອີກເດ້. ແປວ່າພະອະລະຫັນກໍໄດ້, ແປວ່າຕົ້ນໄມ້ກໍໄດ້, ແປວ່າຍັກກໍໄດ້, ແປວ່າເທວະດາກໍໄດ້, ແປວ່າທາດສີ່ກໍໄດ້. ແຕ່ໃນທີ່ນີ້ໝາຍເຖິງອະມະນຸດ. ອະມະນຸດທັງຫຼາຍເຫຼົ່າໃດທີ່ມາປະຊຸມພ້ອມກັນແລ້ວໃນທີ່ນີ້ ເພິ່ນ ຫຼືຢູ່ໃນພາກພື້ນໂດຍຮອບໆນີ້ແຫຼະ. ທ່ານທັງຫຼາຍຈົ່ງງ່ຽງຫູລົງຟັງເດີ. ຟັງຫຍັງລະ? ຟັງເຊິ່ງພະດຳລັດຂອງພະຜູ້ມີພະພາກເຈົ້າ. ທ່ານທັງຫຼາຍຈົ່ງກະທຳຄວາມເມດຕາໃນຄົນທັງຫຼາຍ ຜູ້ທີ່ນຳພະລີກຳ ຄືນຳເຄື່ອງເສັ້ນໄຫວ້ບູຊາໄປແກ່ພວກທ່ານ ທັງກາງເວັນ ແລະ ກາງຄືນ. ຈົ່ງເປັນຜູ້ບໍ່ປະໝາດຮັກສາເຂົາເຫຼົ່ານັ້ນເຖີດ. ອັນນີ້ແປໂດຍຫຍໍ້ໆເນາະ. ພະພຸດທະເຈົ້າເອີ້ນມາກ່ອນເດ້. ເທວະດາທັງຫຼາຍເອີຍ, ພວກເຈົ້າມາປະຊຸມກັນຢູ່ນີ້ນີ້ນະ, ມາຈາກສະຖານທີ່ໃດ, ຢູ່ກາງອາກາດ, ຢູ່ພື້ນດິນເປັນຕົ້ນກໍຕາມ, ມາແລ້ວຈົ່ງຕັ້ງໃຈຟັງເດ້. ຂະໜາດເທວະດາກໍຍັງເອີ້ນໃຫ້ຕັ້ງໃຈຟັງເດ້. ຄັນທ່ານພວກແມ່ອອກກໍຕ້ອງຕັ້ງໃຈຟັງ ເວລາເພິ່ນສວດປະລິດ, ເວລາເພິ່ນເທດ, ແມ່ນບໍ່? ຕັ້ງໃຈຟັງດຳລັດຂອງພະພຸດທະເຈົ້າ ແລະ ຈົ່ງມີເມດຕາຈິດແຜ່ໄປໃນຄົນທັງຫຼາຍ. ໃຫ້ແຜ່ເມດຕາໄປນຳໄດ໋ ເພິ່ນວ່າ. ໃຫ້ມີຄວາມຮັກຕໍ່ມະນຸດທັງຫຼາຍເດີ. ພວກໃດລະ? ພວກທີ່ນຳພະລີກຳບູຊາເຈົ້າຫັ້ນນະ, ທັງກາງເວັນ ແລະ ກາງຄືນ. ຈະບູຊາດ້ວຍອາມິດກໍຕາມ, ນຳພະລີກຳໄປ ແປວ່າບູຊາດ້ວຍອາມິດເດ້. ຫຼືແມ້ແຕ່ການເຮັດບຸນ ແລະ ອຸທິດໃຫ້ພວກເຈົ້າ ກໍເອີ້ນວ່າພະລີກຳໄດ້ຄືກັນ. ຢ່າປະໝາດ, ໃຫ້ຮັກສາຄົນເຫຼົ່ານີ້ເດີ ເນາະ. ແລ້ວກໍອ້າງຫຍັງບາດນີ້? ຍັງກິນຈິວິດຕັງ ອິທະວາ ຫຸຣັງວາ ສັກເຄສຸວາ ຍັງ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ກໍວ່າໄປເນາະ. ເພິ່ນບອກວ່າ ໃນບັນດາລັດຕະນະອັນປະນີດ, ຊັບເຄື່ອງປື້ມໃຈທີ່ມີໃນໂລກນີ້ກໍຕາມ, ໃນສະຫວັນກໍຕາມ, ເພິ່ນວ່າ ໃນໂລກອື່ນກໍຕາມ, ພຸດທະເຈົ້ານີ້ນະ ເປັນລັດຕະນະອັນປະນີດທີ່ສຸດ. ດ້ວຍສັດຈະວາຈານີ້ ຂໍຄວາມສະຫວັດດີຈົ່ງມີແກ່ທ່ານເດີ. ໄອ້ເພິ່ນສວດມື້ກີ້ນີ້ບໍ່ແມ່ນແນວອື່ນໃດ, ອ້າງເອົາວ່າຄຸນຂອງພະພຸດທະເຈົ້າບໍ່ມີຜູ້ໃດທໍ່. ເຄື່ອງປື້ມໃຈ, ເຄື່ອງທີ່ໜ້າຊື່ນຊົມຍິນດີ, ເຄື່ອງທີ່ປະເສີດທັງຫຼາຍໃນໂລກອັນນີ້ພ້ອມ, ໃນໂລກອື່ນພ້ອມ, ໃນມະນຸດ, ໃນເທວະດາທັງຫຼາຍພ້ອມນີ້ ບໍ່ທໍ່ພະພຸດທະເຈົ້າ. ເພິ່ນກໍອ້າງມາແບບນີ້ເນາະ. ຂະຍັງ ວິລາຄັງ ເປັນຕົ້ນ ກໍອ້າງຄຸນຂອງພະທຳ. ເຢ ສຸປະຍຸດຕາ ເປັນຕົ້ນ ກໍເອີ້ນອ້າງຄຸນຂອງພະສົງ. ເພິ່ນເວົ້າຄວາມຈິງວ່າພະພຸດທະເຈົ້າເປັນແບບນີ້, ພະທຳເປັນແບບນີ້, ພະສົງເປັນແບບນີ້. ດ້ວຍສັດຈະວາຈານີ້ ຂໍຄວາມສະຫວັດດີຈົ່ງມີເດີ. ໄອ້ສັດຈະນີ້ມັນເປັນເຄື່ອງປ້ອງກັນໄດ້ເດ້. ບາງເທື່ອສັດຈະເຮົາ, ບາງເທື່ອສັດຈະເຂົາ ເປັນເຄື່ອງປ້ອງກັນໄດ້ເນາະ. ອັນນີ້ເອີ້ນວ່າປະລິດ. ອະທິບາຍໃຫ້ຟັງກ່ອນວ່າ ມານັ່ງຟັງກັນເຮັດອີ່ຫຍັງ? ຄູບາອາຈານມື້ກີ້ນີ້ເວົ້າອີ່ຫຍັງ? ຢູ່ຊື່ໆກະເອີ້ນເທວະດາລົງມາ ສັກເຄ ກາເມ ຈະ ຮູເປ ຄີລີສິຂະລະຕະເຕ ຈັນຕະລິກເຄ ວິມາເນ. ບໍ່ໄດ້ເອີ້ນແຕ່ເທວະດາເດ້, ເອີ້ນແມ່ອອກຈິນດາລາພ້ອມ. ແຕ່ວ່າຄຳເວົ້າມັນເວົ້າມາແຕ່ສະຫວັນເນາະ. ສັກເຄ ກະໃນສະຫວັນ, ກາເມ ຊັ້ນກາມາວະຈອນ, ຈະ ນຳ, ຮູເປ ໃນຊັ້ນຮູປາວະຈອນ ນຳ. ນະ ເພິ່ນເວົ້າເປັນຈັ່ງຊັ້ນເດ້. ບໍ່ເວົ້າໝົດດອກເນາະ. ຄັນຜູ້ໃດມີອັນໝໍພອນດີ ເຂົາກໍຊິເວົ້າເບິດແລ້ວແຫຼະເນາະ, ເວົ້າໃຫ້ຟັງ. ພົນໂຕ ເຢ ເທວາ ດູລາ ກໍວ່າເປັນບໍ່? ກະຈະມາເວົ້າອະທິບາຍຄາຖາໜ້ອຍໜຶ່ງມື້ນີ້ເນາະ, ກ່ອນຈະໄດ້ມີການສົນທະນາ. ຄາຖາທີ່ເວົ້າໄປມື້ກີ້ນີ້ ແມ່ອອກນ້ອຍຟັງຫຼາຍເທື່ອແລ້ວແຫຼະ. ອາດຕະມາກໍເວົ້າແຕ່ເລື່ອງເກົ່າໆ ຊ້ຳໆນີ້ແຫຼະ. ສະເຈ ພະຍາທະ ທຸກຂັດສະ ສະເຈໂວ ທຸກຂະມັບປິຍັງ. ມາ ກັດຖະ ປາປະກັງ ກຳມັງ ອາວີວາຍະທິວາລະໂຫ ສະເຈຈະ ປາປະກັງ ກຳມັງ ກະລິດສະຖະ ກະໂຣທະວາ ນະໂວ ທຸກຂາມຸດຕະຍັດຖິ ອຸເປດຈາປິ ປະລາຍະຕັງ. ຖ້າຫາກວ່າທ່ານທັງຫຼາຍຢ້ານກົວຕໍ່ຄວາມທຸກ, ຄວາມທຸກບໍ່ເປັນທີ່ພໍໃຈຂອງພວກທ່ານ, ພວກທ່ານກໍຢ່າເຮັດຄວາມຊົ່ວທັງໃນທີ່ລັບ ແລະ ໃນທີ່ແຈ້ງເລີຍ. ຖ້າຫາກວ່າພວກທ່ານຈະກະທຳຄວາມຊົ່ວ ຫຼື ກະທຳຄວາມຊົ່ວຢູ່ກໍຕາມ, ເຖິງແມ່ນພວກທ່ານຈະເຫາະໜີໄປໃນອາກາດໄດ້ ກໍບໍ່ພົ້ນຈາກຄວາມທຸກໄດ້ດອກ. ອັນນີ້ເປັນຄຳແປຂອງຄາຖານີ້. ຄາຖາບໍ່ແມ່ນແນວໄລ່ປອບເດ້, ຄາຖານີ້ນະ ບໍ່ແມ່ນແນວໄລ່ຜີ. ຄາຖາຄືວ່າຄຳເວົ້າ, ຈື່ເດີແມ່ໃຫຍ່ເດີ. ພາສາບາລີນີ້ ຄາຖາ ຫຼື ກະຖາ ແປວ່າສິ່ງທີ່ຖືກເປັ່ງອອກມາ, ສິ່ງທີ່ຖືກເວົ້າເນາະ. ແຕ່ຄາຖາເພິ່ນນິຍົມເວົ້າເປັນຄຳກອນ. ເຄີຍໄປຈີບຜູ້ບ່າວບໍ່ແມ່ໃຫຍ່? ເວົ້າຄຳກອນກ່ຽວຜູ້ບ່າວເນາະ. ຜູ້ຢູ່ທາງໃຕ້ກະລຳຕັງຫວາຍ, ຜູ້ຢູ່ແຖວເທິງກະລຳຂັບງຶ່ມເນາະ. ກ່ຽວກັນຢູ່ຫັ້ນແຫຼະ ໝົດຄືນເອົາຊື່ໆ ອໍເບິດຄືນນະ. ແບບນັ້ນແຫຼະ ເອີ້ນວ່າຄຳກອນ. ແຕ່ພາສາບາລີໃຊ້ຄຳວ່າຄາຖາເນາະ. ຄາຖາທີ່ພະພຸດທະເຈົ້າຕັດນີ້ ຢາກຈະສອນພວກເຮົາວ່າ ຫາກພວກທ່ານຢ້ານຄວາມທຸກ, ບໍ່ມັກຄວາມທຸກ, ຄວາມທຸກບໍ່ເປັນທີ່ພໍໃຈຂອງພວກທ່ານ, ກໍຢ່າເຮັດຄວາມຊົ່ວທັງໃນທີ່ແຈ້ງ ແລະ ໃນທີ່ລັບເລີຍ. ເພິ່ນວ່າ ຢ້ານບໍ່? ພວກເຮົາຢ້ານທຸກບໍ່? ແມ່ອອກນຸ້ຍ ຢ້ານບໍ່? ຢ້ານທຸກອະ? ຢ້ານຢູ່ເນາະ. ໂອ້ຍ ຢ້ານຢູ່ເດ້ນີ້. ສະແດງວ່າຕ້ອງການຫຍັງລະ? ຕ້ອງການສຸກ. ອັນນີ້ແຫຼະທຳມະຊາດຂອງຄົນນະ. ຄົນທີ່ຍັງມີກິເລດຢູ່ກໍຄື ຢ້ານທຸກ, ຮັກສຸກ, ສະແຫວງຫາສຸກ, ດີ້ນໜີຈາກທຸກ. ສະແດງວ່າພວກເຮົາຢ້ານທຸກ. ແມ່ຕູ້ອາດຈະນຶກໃນໃຈ ອາຈານໄດ້ຢ້ານບໍ່? ຢ້ານຄືກັນ. ຢ້ານທຸກຄືກັນ ເພາະຍັງມີກິເລດຄືກັນເນາະ. ບໍ່ມັກທຸກ, ຢ້ານທຸກ. ເພິ່ນກໍເລີຍບອກວ່າ ເຈົ້າຕ້ອງຮູ້ເຫດຂອງມັນກ່ອນເດ້ ຄັນເຈົ້າຢ້ານມັນນະ. ແມ່ນຫຍັງລະເປັນເຫດຂອງຄວາມທຸກນີ້? ປາປະກັງ ກຳມັງ. ປາປະກັງ ແປວ່າລາມົກ, ຊົ່ວຊ້າ. ກຳມັງ ແປວ່າການກະທຳ. ເຈົ້າກະຢ່າເຮັດ ບາດນີ້ ມາກັດຖະ ແປວ່າຢ່າເຮັດ. ປາປະກັງ ກຳມັງ ເຊິ່ງກຳອັນລາມົກອັນຊົ່ວຊ້າ. ອາວີວາ ໃນທີ່ແຈ້ງກໍຕາມ, ຍະທິວາລະໂຫ ຫຼືໃນທີ່ລັບກໍຕາມ. ອັນໃດເອີ້ນວ່າໃນທີ່ແຈ້ງ, ອັນໃດເອີ້ນວ່າໃນທີ່ລັບລະແມ່ໃຫຍ່ບາດນີ້? ຄັນເວົ້າໂດຍທະວານກ່ອນນະ, ເວົ້າໂດຍທະວານນີ້ນະ, ທະວານກາຍ ແລະ ທະວານວາຈາ ເອີ້ນວ່າທີ່ແຈ້ງ. ເພາະເຫດໃດ? ເພາະຄົນອື່ນສາມາດຮັບຮູ້, ສາມາດເຫັນໄດ້. ແມ່ນບໍ່? ດ່າໝູ່ນີ້ ຄົນອື່ນໄດ້ຍິນນຳເຮົາບໍ່? ຍົກຝ່າມືໃສ່ເປັນຈັ່ງໃດ? ເຂົາເຫັນນຳເຮົາບໍ່? ອັນນີ້ເອີ້ນວ່າທີ່ແຈ້ງໃນບັນດາທະວານສາມ. ສ່ວນຄິດໃນໃຈ ຜູ້ໃດຮູ້ນຳເຮົາບໍ່? ຮູ້ໄດ້ຍາກ. ເພິ່ນເລີຍເອີ້ນວ່າທີ່ລັບ. ເວົ້າງ່າຍໆກໍຄື ພວກເຈົ້າຢ່າເຮັດຄວາມຊົ່ວໃນທະວານທັງສາມເດີ້. ຢ່າຄິດບໍ່ດີກັບຄົນອື່ນ, ຢ່າເວົ້າບໍ່ດີອອກໄປ, ຢ່າເຮັດບໍ່ດີອອກໄປເນາະແມ່ໃຫຍ່. ຖ້າຫາກວ່າເວົ້າໂດຍສະຖານທີ່ບາດນີ້ ບ່ອນໃດກໍຕາມທີ່ຄົນອື່ນເຫັນ, ຄົນອື່ນຮູ້ນຳເຮົາເວລາເຮົາເຮັດສິ່ງທີ່ບໍ່ດີ, ບ່ອນນັ້ນເອີ້ນວ່າທີ່ແຈ້ງ. ບ່ອນໃດກໍຕາມບໍ່ມີໃຜເຫັນນຳເຮົາ, ເຮົາເຮັດບໍ່ດີ, ບ່ອນນັ້ນເອີ້ນວ່າທີ່ລັບເນາະ. ແຕ່ວ່າເຮັດບໍ່ດີຢູ່ແຈ້ງກະທະວານສາມ ແມ່ນບໍ່? ເຮັດບໍ່ດີໃນທີ່ລັບກະທະວານສາມ ກາຍ ວາຈາ ໃຈນັ້ນເອງ. ນີ້ຄືເຫດຂອງຄວາມທຸກ. ພະພຸດທະເຈົ້າກໍເລີຍບອກວ່າ ມາກັດຖະປາປະກັງກຳມັງ ອາວີວາຍະທິວາລະໂຫ. ຢ່າເຮັດຄວາມຊົ່ວເດີ້ ໃນທີ່ແຈ້ງກໍຕາມ ໃນທີ່ລັບກໍຕາມ ຫາກວ່າພວກທ່ານຢ້ານທຸກ. ຍ້ອນຫຍັງລະ? ເພາະຄວາມຊົ່ວເປັນເຫດຂອງທຸກ. ຄວາມຊົ່ວນີ້ເປັນເຫດຂອງທຸກ. ມື້ກ່ອນນະເນາະ ໄດ້ຟັງຂ່າວແລະສະຫຼົດໃຈ. ພໍດີພະຢູ່ວັດອ້າຍຈົວ ແລ້ວກໍພໍ່ຂາວກຳລັງເດີນທາງລົງໄປໃຕ້. ມື້ເຊົ້າມາເຫັນຂ່າວລົດບັສຂວ້ຳຕາຍແປດວ່າຊັ້ນ. ໂອ້ ອາດຕະມາຄິດວ່າແມ່ນຖ້ຽວດຽວກັບລູກສິດລົງໄປບ້ານບໍ່ໂບະນີ້ນະ. ກໍບໍ່ເຫັນຂ່າວວ່າມີພະເນນຕາຍນຳ. ໄຄໄດ້ໜ້ອຍໜຶ່ງ. ຟັງໄປຟັງມາ ໂອ້ ຄົນລະຖ້ຽວ. ຕາຍແປດວ່າຊັ້ນ ໄປ 46 ແມ່ນບໍ່? 46 ຫຼື 48? ໂອ້ຍ ບໍ່ແມ່ນຈື່ໄວ້ຊື້ເລກບໍ່ຫັ້ນນະ? ຄືຈື່ດີແທ້ລະ. 48 ເນາະ. ເຫັນບໍ່ນີ້? ຖາມວ່າຄົນໃນຫັ້ນຢາກຕາຍບໍ່? ບໍ່. ບາງຄົນບໍ່ຮູ້ຊ້ຳ ນອນຫຼັບໄປ ຕາຍ. ເປັນຫຍັງເຂົາຈຶ່ງຕາຍ? ແລະຄົນທີ່ເຈັບເປັນຫຍັງເຂົາຈຶ່ງເຈັບ? ແມ່ນຜູ້ໃດໄປເຮັດໃຫ້ເຂົາ? ກຳຊົ່ວທີ່ເຂົາປະກອບແລ້ວໃນອະດີດ, ການຂ້າສັດແດ່, ການບຽດບຽນສັດແດ່. ເວລາມັນສົ່ງຜົນ ມັນກໍບໍ່ສົນວ່າເຈົ້າຊິເຮັດອີ່ຫຍັງຢູ່ ມັນກໍໄປຕັດຮອນຊີວິດຂອງເຈົ້າ. ໄອ້ການຂ້າສັດນີ້ນະ, ການບຽດບຽນສັດມັນກໍເຮັດໃຫ້ເຈົ້າເຈັບປ່ວຍທໍລະມານ. ນີ້ ເວລາມັນສົ່ງຜົນ ຖາມວ່າຜູ້ໃດພົ້ນໄປຈາກຂອບເຂດຂອງມັນໄດ້ບໍ່? ບໍ່ມີທາງ. ໂດຍທີ່ສຸດແມ້ແຕ່ພະອະລະຫັນຕະສຳມາສຳພຸດທະເຈົ້າ ກະຍັງບໍ່ສາມາດພົ້ນໄປຈາກຜົນຂອງກຳຊົ່ວທີ່ພະອົງເຮັດໄດ້ເນາະ. ພະພຸດທະເຈົ້າກໍຖືກພະເທວະທັດກິ້ງຫີນທັບ, ຖືກຈ້າງຄົນໄປຂ້າ, ຖືກນາງຈິນຕະມານະວິກາກ່າວຕູວ່າມີລູກນຳ, ຖືກເຂົາກ່າວຕູວ່າໄປຂົ່ມຂືນນາງສຸນທະລີ ແລ້ວໝົກໄວ້ຂ້າງວັດ. ເບິ່ງດູຫັ້ນນະ, ພະພຸດທະເຈົ້າຕ້ອງອົດອາຫານ 3 ເດືອນ. ໂອ້ ພະພຸດທະເຈົ້າໄດ້ນີ້ໄດ໋ເນາະ, ເຂົາບໍ່ໃສ່ບາດເລີຍ ແມ່ອອກຈິນດາລາເອີຍ. ມີຄົນນິມົນໄປຈຳພັນສາຢູ່ເມືອງເວລັນຊາ, ເສດຖີໃຫຍ່ນິມົນໄປ, ບໍ່ຖວາຍທານຈັກມື້ ແມ່ອອກນ້ອຍເອີຍ. ເບິ່ງດູ ຖາມວ່າເປັນຍ້ອນຜູ້ນັ້ນບໍ່? ບໍ່, ມານດົນໃຈ. ແລະເປັນຫຍັງມານຈຶ່ງດົນໃຈເຂົາໄດ້? ມານມີລິດເດ້. ແຕ່ວ່າວິບາກຂອງກຳຊົ່ວທີ່ພະອົງເຮັດໄວ້ສົ່ງຜົນໃຫ້ອົດຫິວ. ເນຍ ສົມເຫດສົມຜົນເນາະ, ສົມເຫດສົມຜົນ. ຖືກເຂົາດ່າ 7 ມື້ ແມ່ອອກເອີຍ, ເຂົາດ່ານະ, ເຂົາດ່າແລ້ວດ່າອີກ, ໄອ້ອູດ ໄອ້ຄວາຍ ເຂົາກໍວ່າໄປຊີ້ແຫຼະ. ຄັນພາສາບ້ານເຮົາກໍບັກຫັ້ນນະ, ບັກອູດ ບັກງົວ ບັກຄວາຍ ບັກຂີ້ຂ້າ ອີ່ຫຍັງເຂົາກໍວ່າໄປຊີ້, ຄຳດ່າຕ່າງໆນານາ ດ່າ. ໂອ້ ຍາດໂຍມ ເບິ່ງດູນີ້, ພະພຸດທະເຈົ້າບໍ່ດີບໍ່ຈຶ່ງຖືກດ່າ? ດີ. ແຕ່ເປັນຫຍັງລະຄືຕ້ອງປະສົບທຸກແບບນັ້ນ? ກໍເຮັດກຳຊົ່ວເດ້, ໃນອະດີດເຮັດກຳຊົ່ວມາ, ທີ່ແຈ້ງກໍເຮັດ ທີ່ລັບກໍເຮັດ ແມ່ນບໍ່? ຕອນຍັງບໍ່ທັນເປັນພະພຸດທະເຈົ້າ ບາດມັນຫຼິ້ນງານມາ, ເຈົ້າເປັນພະພຸດທະເຈົ້າແລ້ວກໍຢ່າ, ຂ້ອຍກໍຈະຫຼິ້ນງານເຈົ້າຄືເກົ່າ. ແລ້ວຍັງຊິໄປຕັດກຳຕັດເວນຢູ່ບໍ່ພວກເຮົາ ແມ່ໃຫຍ່? ຮະ? ພະພຸດທະເຈົ້າກໍຍັງເຮັດບໍ່ໄດ້. ຄູບາອາຈານບ້ານເຮົາຄືວ່າເກັ່ງເອົາແທ້ໆເນາະ, ເກັ່ງກ່ອນພະພຸດທະເຈົ້າພຸ້ນນະ. ພະພຸດທະເຈົ້າລະບອກຍອມຮັບ, ອານົນເອີຍ, ອານົນເອີຍ ຢູ່ຍາມໃດກໍໄດ້, ນີ້ເປັນໂທດຂອງຕະຖາຄົດທີ່ເຄີຍເຮັດແບບນັ້ນ. ເຫັນບໍ່? ໄປກ່າວຕູເພິ່ນ ໄປດ່າເພິ່ນ ກໍໄດ້ຍິນການກ່າວຕູ ໄດ້ຍິນການດ່າ. ນີ້ເປັນທຳມະດາເນາະ. ຮູ້ແລ້ວນະບັດນີ້ເນາະ, ເຫດຂອງທຸກແມ່ນຫຍັງ? ຄວາມຊົ່ວ. ຄວາມຊົ່ວເປັນເຫດຂອງທຸກນະ. ບໍ່ມັກທຸກ ໃຫ້ເລີກເຮັດຄວາມຊົ່ວ. ເລີກຕອນນີ້ກໍຍັງບໍ່ສາຍ, ແຕ່ວ່າກໍເຮັດມາບໍ່ໜ້ອຍແລ້ວຄືກັນ. ລໍຖ້າຟັງຂ່າວເນາະ. ອ້າວ ແມ່ອອກນ້ອຍເຈີດີແລ້ວ, ແມ່ເພັດເຈີດີແລ້ວ. ຕ້ອງຍອມຮັບຄວາມຈິງເດ້ແມ່ເພັດເນາະ. ເບິ່ງແມ້ ແມ່ເພັດນະເຂົ້າວັດຕະຫຼອດ, ໃຫ້ທານເລື້ອຍໆ, ຕັກບາດຢາດນ້ຳປະຈຳ, ຟັງທຳກໍບໍ່ຂາດ. ເປັນຫຍັງແມ່ເພັດຄືເປັນແນວນີ້? ເອົ້າ ຊົ່ວກໍເຮັດມາກ່ອນໜ້ານີ້ກໍບໍ່ໜ້ອຍ ແມ່ນບໍ່? ມັນເປັນທຳມະດາແບບນີ້ເນາະ. ບາງທີກໍ ໂອ້ ບໍ່ໜ້າຈະເປັນໄປໄດ້ນະ ຄົນດີຂະໜາດນີ້ຄືເປັນແບບນີ້ ເຂົາວ່າ. ມີແມ່ໃຫຍ່ໜຶ່ງ ເຂົ້າວັດດີໆ ເຂົ້າແທ້ເຂົ້າວ່າ ບໍ່ແມ່ນເຂົ້າທຳມະດາເດ້ ຍາມໃດກໍຢູ່ວັດພຸ້ນ. ປາກົດວ່າໄຟໄໝ້ເຮືອນໄໝ້ຊານ ກ້ຽງອ້ອຍຫ້ອຍ ຮ້ານຂາຍເຄື່ອງກ້ຽງເບິດເລີຍ. ເປັນຍ້ອນເຂົ້າວັດຫັ້ນບໍ ຫຼືເປັນຈັ່ງໃດ? ບໍ່ ອະທິນນາທານໃນອະດີດມັນໄດ້ໂອກາດ ມັນກໍສົ່ງຜົນເນາະ. ທຸກຫຼືສຸກລະບາດນີ້? ຄັນຄົນໃສ່ໃຈບໍ່ໄດ້ກະທຸກ, ຄົນໃສ່ໃຈໄດ້ກະບໍ່ທຸກຫຼາຍເນາະ, ບໍ່ທຸກຫຼາຍ. ແຕ່ນີ້ຕ້ອງເປັນຜົນຂອງຄວາມຊົ່ວ ເຮັດໃຫ້ເຮົາຕ້ອງປະສົບສິ່ງທີ່ບໍ່ໜ້າປາດຖະໜານະ. ພະອົງກໍເລີຍຕັດຕໍ່ໄປວ່າ ສະເຈຈະປາປະກັງກຳມັງ ກະຣິດສະຖະກະໂຣທະວາ ຖ້າຫາກວ່າພວກທ່ານກຳລັງເຮັດຄວາມຊົ່ວຢູ່ກໍຕາມ ຫຼືຈະເຮັດຄວາມຊົ່ວໃນອະນາຄົດອີກຕໍ່ໄປກໍຕາມ ນະໂວ ທຸກຂາມຸດຕະຍັດຖິ ອຸເປດຈາປິປະລາຍະຕັງ ເຖິງແມ່ນວ່າພວກທ່ານຈະເຫາະໄປໃນອາກາດໄດ້ ກໍບໍ່ພົ້ນຈາກທຸກດອກ. ເຫາະໜີກໍບໍ່ພົ້ນຈາກທຸກ ຍາດໂຍມ, ຕິດປີກໜີກໍບໍ່ພົ້ນຈາກທຸກ. ຮູ້ຈັກພະໂມກຄັນລານະບໍ່? ພະໂມກຄັນລານະເຖລະນີ້ ເປັນອັກຄະລະສາວົກເບື້ອງຊ້າຍຂອງພະພຸດທະເຈົ້າ. ຈະເລີນບາລະມີມາ ໜຶ່ງອະສົງໄຂຍິ່ງດ້ວຍແສນກັບ ບໍ່ໜ້ອຍເດ້ເນາະ. ເຮັດບຸນມາບັກດີໆ ມາກັບສຸດທ້າຍນີ້ດູ ດັນພາດໄປຄົບກັບເມຍ, ເມຍຍົວະໃຫ້ຂ້າພໍ່ຂ້າແມ່. ຕອນແລກໆກໍເຊີຍໆ ບໍ່ເອົາຕາມເມຍດອກ. ດົນໄປດົນໄປ ເມຍກໍເວົ້າອີກ, ເວົ້າແລ້ວບໍ່ພໍເດ້ ແມ່ອອກນ້ອຍເອີຍ ບາດນີ້ເຮັດໃຫ້ມັນຄືພ້ອມເດ້ ບາດນີ້ ເອົາພວກເຂົ້າພວກນ້ຳສະຕາມເຮືອນນັ້ນ ພໍ່ແມ່ຕາບອດເດ້ເນາະ ເມຍນະ ເຮັດເຂົ້າສະຕາມກາງເຮືອນ. ພໍຜົວມາຮອດ ເບິ່ງດູພໍ່ເຈົ້າແມ່ເຈົ້ານີ້ນະ ຂ້ອຍຊິຢູ່ນຳໄດ້ບໍ່ ເປັນແນວນີ້ນະ ກິນເຂົ້າລະສະໄວ້ນຳກາງເຮືອນຫັ້ນ ເພິ່ນວ່າ. ເທື່ອຕໍ່ໄປກໍເອົາອຸດຈາລະ ເອົາປັດສະວະມາເທລາດໄປນຳເຮືອນ ກໍວ່າພໍ່ວ່າແມ່ ເຮັດແຕ່ແນວບໍ່ດີລະ ກ່າວຕູພໍ່ແມ່ລາວ. ສຸດທ້າຍລາວເຊື່ອ ໂອ້ ຄັນຊິຮ້າຍປານນີ້ກໍຊິໄດ້ຂ້າຖິ້ມຊະແຫຼະ ຍົວະພໍ່ແມ່ໄປຂ້າຖິ້ມ. ເບິ່ງດູຫັ້ນນະ ຫຼັງຈາກຂ້າພໍ່ແມ່ແລ້ວກະແລ້ວໄປເນາະ ແຕ່ວ່າຜົນຂອງມັນ ມັນບໍ່ແລ້ວຕິບາດນີ້ ມັນພາໄປອະເວຈີ ໄໝ້ໃນນະລົກອະເວຈີ ຫຼາຍຮ້ອຍ ຫຼາຍພັນ ຫຼາຍແສນປີ ເປັນອະເນກເນາະ. ມາເກີດເປັນມະນຸດ ຖືກຄົນຂ້າມາຫຼາຍອັດຕະພາບແລ້ວ ຖືກຄົນຂ້າຕາຍນີ້ນະ ຊາດສຸດທ້າຍນີ້ ບັນລຸເປັນພະອະລະຫັນ ສາວົກບາລະມີຍານ ເຫາະເຫີນເດີນອາກາດໄດ້ ບັນດານໄດ້ທຸກສິ່ງທຸກຢ່າງ ຢາກເຮັດໃຫ້ແຜ່ນດິນ ທັງແຜ່ນດິນເປັນທອງຄຳໝົດກໍໄດ້ ນີ້ໄງ ຄວາມເກັ່ງຂອງເພິ່ນຫັ້ນນະ ເຫາະເຫີນເດີນອາກາດໄດ້ ແຕ່ສຸດທ້າຍຖືກໂຈນທຸບຕີຈົນຕາຍ. ເປັນໄປໄດ້ແນວໃດ? ໂອ້ ຄວາມຊົ່ວເວລາມັນສົ່ງຜົນນີ້ ບໍ່ມີອີ່ຫຍັງຫ້າມມັນໄດ້. ເພິ່ນເລີຍມັກເວົ້າໄວ້ແບບນີ້ວ່າ ນະຈະກຳມະສະມັງພະລັງ ຫຼື ນັດຖິກຳມະສະມັງພະລັງ ກຳລັງອື່ນຈະສະເໝີເໝືອນກຳລັງຂອງກຳບໍ່ມີເດີ ເພິ່ນວ່າ. ເວລາກຳດີໄດ້ໂອກາດສົ່ງຜົນ ອີ່ຫຍັງກະຕ້ານບໍ່ຢູ່ຄືກັນ. ເວລາກຳຊົ່ວໄດ້ໂອກາດສົ່ງຜົນ ອີ່ຫຍັງກະຕ້ານບໍ່ຢູ່ຄືກັນ. ສະນັ້ນ ພະອົງເຕືອນພວກເຮົາເລີຍເດ້ນີ້ ບໍ່ຢາກທຸກ ຢ່າເຮັດຊົ່ວ ເພາະເຮັດຊົ່ວເອົາໄວ້ແລ້ວ ເຫາະໜີກໍບໍ່ພົ້ນດອກ ເຫາະໜີກໍບໍ່ພົ້ນເນາະ. ສະນັ້ນເນາະ ຕ້ອງການສຸກແມ່ນບໍ່ແມ່ໃຫຍ່? ບໍ່ຢາກທຸກ ກະໃຫ້ເລີກລົ້ມ ຕົ້ນເຫດຂອງຄວາມທຸກຄືບາບອະກຸສົນເນາະ. ບາງຄົນກະດີໆເນາະ ເຮັດແຕ່ຄຸນງາມຄວາມດີ ຄວາມດີກະສົ່ງຜົນ. ເຫັນບໍ່ ຄົນບາງຄົນນະ ລ່ຳລວຍເງິນທອງ ມີຍົດຖາບັນດາສັກ ມີສຸຂະພາບພະລານາໄມດີ ເຄື່ອງອຳນວຍຄວາມສະດວກດີໆ ກໍບໍ່ທຸກເນາະ ແມ່ນບໍ່? ແຕ່ຄວາມທຸກນີ້ນະ ຍາດໂຍມ ມັນບໍ່ແມ່ນແຄ່ອຶດເງິນ ມັນບໍ່ແມ່ນແຄ່ພະຍາດບາດເຍົາເດ້ ຄວາມທຸກນີ້ ຍາດໂຍມເອີຍ ຄວາມທຸກນີ້ມີຫຼາຍເນາະ. ຕາບໍ່ເຫັນຮຸ່ງນີ້ທຸກບໍ່? ສະແດງວ່າທຸກນີ້ມີຫຼາຍເດີ້. ອາດຕະມາຈະໄຈ້ແຍກທຸກໃຫ້ຟັງມື້ນີ້ ເອົາທຸກຢູ່ສີ່ຢ່າງກ່ອນ. ຄວາມທຸກນີ້ມີຢູ່ສີ່ຢ່າງ. ໜຶ່ງ ທຸກຍ້ອນບໍ່ມີ, ສອງ ທຸກຍ້ອນຢາກໄດ້ແລ້ວສະແຫວງຫາ, ສາມ ທຸກຍ້ອນໄດ້ມາແລ້ວຮັກສາ, ສີ່ ທຸກຍ້ອນສູນເສຍໄປເນາະ. ບໍ່ມີແລ້ວຢາກເນາະ, ທຸກຍ້ອນບໍ່ມີ, ຢາກໄດ້ສະແຫວງຫາ, ໄດ້ມາຮັກສາ ແລະ ສູນເສຍໄປນະ. ບໍ່ມີ, ສະແຫວງຫາ, ຮັກສາ, ສູນເສຍ. ຄວາມທຸກມີຢູ່ສີ່ຢ່າງນີ້ໃຫຍ່ໆເນາະ. ບໍ່ມີນີ້ທຸກບໍ່? ບໍ່ມີເຄື່ອງນຸ່ງທຸກບໍ່? ທຸກເນາະ. ບໍ່ມີເຮືອນນອນ ທຸກ. ບໍ່ມີເຂົ້າກິນ ທຸກ. ບໍ່ມີຍາດມິດ ໂອ້ຍ ອີ່ຫຍັງກໍຄືທຸກໄປເບິດດຽວນີ້ເນາະ. ທຸກຍ້ອນບໍ່ມີ. ຫຼາຍຄົນທຸກ. ອາດຕະມາໄປປະເທດອິນເດຍ ຫຼັງຈາກທີ່ອອກໄປຈາກນີ້ເນາະ ກໍໄປອິນເດຍ. ໄປເຫັນຢູ່ອິນເດຍ ໂອ້ຍ ຄືທຸກເຮງແທ້. ເຮົາວ່າຄອບຄົວເຮົາທຸກເຮົາຍາກແລ້ວ, ຍ່າງເຂົ້າທົ່ງເຂົ້າທາຍັງມີຜັກສຸບ, ຍັງມີໜໍ່ໄມ້ມາແກງ ແມ່ນບໍ່? ແຕ່ເຂົາຫັ້ນ ໂອ້ຍ ອີ່ຫຍັງກໍບໍ່ມີ ຍາດໂຍມເອີຍ, ດິນດອນຕອນຫຍ້າໜ້ອຍໜຶ່ງກໍບໍ່ມີ ເຂົາເຈົ້າຫັ້ນນະ. ບາງຄົນ ຜູ້ລາງຄົນນີ້ 3 ແມັດ ໄປເຮືອນເພິ່ນນີ້ນະ 3 ແມັດຄູນ 3 ແມັດ ມີຢູ່ຫ້າຊີວິດ, ມີງົວອີກໂຕໜຶ່ງຢູ່ນຳ, ນອນນຳກັນຫັ້ນແຫຼະ. ຫ້ອງນ້ຳຖ່າຍກໍຍັງບໍ່ມີ. ເປັນຕາອີ່ຕົນອີ່ຫຼີເດ້ ຍາດໂຍມ ໄປຫັ້ນ ໜ້າອີ່ຕົນເຂົາ. ໂອ້ຍ ເຂົາທຸກເຮງທຸກຮ້າຍເນາະ. ເຮົານີ້ວ່າເຮົາທຸກຫຼາຍໄດ໋ນີ້ໄດ໋, ແຕ່ວ່າດີກວ່າເຂົາລ້ານເທົ່າ, ບໍ່ແມ່ນແຕ່ຮ້ອຍເທົ່າເດ້, ລ້ານເທົ່າ. ປານນັ້ນຜູ້ລາງຄົນກໍຍັງວ່າຕົວເອງນີ້ບໍ່ມີເງື່ອນໄຂເທົ່າຄົນອື່ນຢູ່. ອັນນີ້ເຮົາໄປທຽບກັບຄົນທີ່ດີກວ່າເຮົາ. ຄັນເຮົາໄປທຽບກັບຄົນທີ່ເຂົາບໍ່ມີເລີຍນີ້ ໂອ້ ເຮົານີ້ປະເສີດເລີດລ້ຳແລ້ວໄດ໋ນີ້ໄດ໋ເນາະ, ປະເສີດເລີດລ້ຳແລ້ວ. ຄັນເຂົາທຸກອີ່ຫຼີ, ບາງຄົນຕ້ອງເກັບເສດອາຫານກິນໄດ໋, ເກັບເສດອາຫານກິນ. ທຸກອີ່ຫຼີເດ້ເນາະ. ບາງຄົນເຄື່ອງນຸ່ງຂາດໆ, ເດັກນ້ອຍບາງຄົນສົ້ງນຸ່ງບໍ່ມີເລີຍເນຍ. ມີເສື້ອຜືນໜຶ່ງ ໄປນັ່ງຂໍທານນຳແມ່, ສົ້ງນຸ່ງກໍບໍ່ມີ. ເບິ່ງດູຫັ້ນນະ, ແຕ່ເຊົ້າຈົນຄ່ຳ ໄດ້ກິນສ່ຳໃດກໍກິນ, ຖ້າບໍ່ໄດ້ກໍແມ່ນໄຫ້ເມືອເຮືອນ. ທຸກ, ອັນນີ້ເອີ້ນວ່າທຸກຍ້ອນບໍ່ມີ. ຄັນບໍ່ມີແລ້ວມັນທຸກ ແມ່ນບໍ່? ບໍ່ມີແລ້ວມັນທຸກ. ນີ້ທຸກຕົວທີໜຶ່ງເລີຍ. ຕົວທີສອງນີ້ລະ ທຸກເພາະຢາກໄດ້ແລ້ວຕ້ອງສະແຫວງຫາ. ສະແຫວງຫານີ້ທຸກບໍ່ ພໍ່ແມ່ອອກວ່າ? ບາງເທື່ອຖືກເຂົາດ່າກໍຍອມເນາະ, ສະແຫວງຫາໃຫ້ໄດ້ສິ່ງໃດສິ່ງໜຶ່ງມານີ້ນະ. ບາງເທື່ອຖືກເຂົາທຸບຕີກໍຍອມ, ບາງເທື່ອຕ້ອງເສຍອະໄວຍະວະກໍຍັງຍອມ, ບາງເທື່ອຕາຍກໍຕ້ອງສ່ຽງ ແມ່ນບໍ່? ໃນການຫານີ້ນະ. ບາງຄົນນີ້ ໂອ້ຍ ໄປເຮັດວຽກເຮັດງານ ໝູ່ດ່າເອົາ, ໝູ່ດູຖູກດູໝິ່ນດູແຄນ, ໝູ່ດຸດ່າວ່າຮ້າຍ, ເອົາໄປຮັບຈ້າງເຂົາເດເນາະ ແມ່ນບໍ່? ເຂົາຢາກເວົ້າຫຍັງເຂົາກໍເວົ້າ, ເຂົາຢາກດ່າ ເຂົາຢາກດູຖູກດູໝິ່ນດູແຄນ ເຂົາເຮັດເບິດ. ແຕ່ກໍຢ່າ ຫຼຽວເບິ່ງໜ້າລູກແລ້ວຍອມ, ຢ້ານລູກບໍ່ມີຢູ່ບໍ່ມີກິນ. ເປັນແບບນີ້ ສະແຫວງຫາບາງຄົນນີ້ນະ, ເງິນຄຳກຳແກ້ວບໍ່ມີແລ້ວ, ທີ່ຢູ່ກໍບໍ່ມີ, ບາງຄົນນີ້ນະ ຍັງຕ້ອງສະແຫວງຫາໄປໃຫ້ມັນໄດ້ມາອີກນະ, ລຳບາກເນາະ. ບາງເທື່ອຕ້ອງຕາກແດດຍ້ອນຝົນໄດ໋, ເຈັບເປັນເອັນອຸ່ນຍ້ອນ, ແຕ່ກໍຍອມ. ບາງເທື່ອຮູ້ຢູ່ວ່າມັນມີຢາພິດຢູ່ນີ້ນະ, ເຂົາສີດຢາໄວ້ໄດ໋, ມັນມີຢາພິດໄດ໋, ມີອັນຕະລາຍໄດ໋, ແຕ່ອົດບໍ່ໄດ້ອະ, ອົດຫຼຽວເບິ່ງໜ້າລູກແລ້ວໃຫ້ລູກອົດຢູ່ອົດກິນບໍ່ໄດ້. ຮູ້ຢູ່ບໍ່ເປັນຈັ່ງຊັ້ນ? ຮູ້, ແຕ່ກໍຕ້ອງເຮັດ. ບາງເທື່ອເຮັດມາແລ້ວ ຕ້ອງຕັດອະໄວຍະວະຖິ້ມ, ບາງຄົນນະ, ບາງຄົນຕ້ອງຖືກຕັດແຂນ, ບາງຄົນຕ້ອງຖືກຕັດຂາ, ບາງຄົນຕາຕ້ອງບອດ, ບາງຄົນຫູຕ້ອງໜວກ, ແຕ່ຕ້ອງເຮັດ. ເພາະຫຍັງ? ເພາະຢາກໄດ້ມາ. ການສະແຫວງຫາມັນເປັນແບບນີ້. ບາງຄົນນີ້ຕ້ອງສ່ຽງຕໍ່ລູກປືນເຂົາ, ເຫັນບໍ່? ທະຫານເນາະ ຫຼືວ່າຄົນໃດຄົນໜຶ່ງກໍຕາມທີ່ເຂົາທຳມາຄ້າຂາຍເຖື່ອນເນາະ. ຖາມວ່າເຂົາຢາກລຳບາກບໍ່? ຢາກຖືກຈັບກຸມຄຸມຂັງບໍ່? ຢາກຖືກຍິງ ຖືກຂ້າ ຖືກຕີບໍ່? ບໍ່. ແຕ່ວ່າຄວາມຢາກຂອງເຂົາເປັນເຫດໃຫ້ເຂົາຕ້ອງສະແຫວງຫາສ່ຽງ, ສ່ຽງກວ່າຈະໄດ້ມາ. ບາງຄົນຕ້ອງໜີອອກຈາກບ້ານຈາກເຮືອນ, ບໍ່ໄດ້ເຫັນໜ້າພໍ່ໜ້າແມ່, ບໍ່ໄດ້ເຫັນໜ້າລູກໜ້າເຕົ້າ ກໍຕ້ອງໄປ ເພື່ອຢາກໄດ້ມາ. ມີເລື່ອງລາວເກີດຂຶ້ນຫວ່າງປີກາຍນີ້ແຫຼະ, ເຂົາອອກຂ່າວເນາະ, ມີພໍ່ອອກຜູ້ໜຶ່ງ ນັບຕັ້ງແຕ່ມື້ລູກເກີດຂຶ້ນມາໄດ້ບໍ່ດົນນະ, ລູກເກີດອອກມາຈາກທ້ອງແມ່ ຮັກລູກເດ້ຊັ້ນນະ, ຢາກໄດ້ເງິນມາລ້ຽງລູກ ກໍເລີຍໄປຮັບຈ້າງ. ຮັບຈ້າງເຮັດອີ່ຫຍັງລະ? ຊາວປະມົງ. ໄປລົງເຮືອນຳເຂົາ ລົງທະເລຫັ້ນນະ. ລົງທະເລບາງເທື່ອເດືອນໜຶ່ງເຂົາມາເທື່ອໜຶ່ງ, ບາງເທື່ອ 2-3 ເດືອນເຂົາມາເທື່ອໜຶ່ງ, ບາງເທື່ອ 6 ເດືອນມາເທື່ອໜຶ່ງ, ບາງເທື່ອກໍເປັນປີເຂົາຈັ່ງເຂົ້າຝັ່ງເທື່ອໜຶ່ງ. ແຕ່ກໍຍອມຕ້ອງໄປ. ເປັນຫຍັງຕ້ອງໄປ? ຢາກໄດ້ເງິນມາລ້ຽງລູກ. ແຕ່ວ່າພໍໄປແລ້ວມັນບໍ່ເປັນດັ່ງວ່າ ທີ່ເຂົາບໍ່ຢາກຈ່າຍເງິນນະ ແມ່ອອກນ້ອຍ. ເຮັດຈັ່ງໃດລະ? ເຂົາເອົາປືນມາຂູ່ ຂູ່ຊິຂ້າຖິ້ມ. ຈຳເປັນໄດ້ຢູ່. ຢູ່ດົນປານໃດລະ? ອັນນີ້ບໍ່ແມ່ນໂອເຄເດ້ 30 ປີ. 30 ປີບໍ່ໄດ້ເຂົ້າຝັ່ງເລີຍ. ໄປເຮັດແນວໃດທໍລະມານຂະໜາດນັ້ນ? ແຕ່ກໍຍອມອະເນາະ. ມັນບໍ່ໄດ້ເງິນຕິບາດນີ້ ຈຳເປັນຕ້ອງໜີ. ຊິແມ່ນເຂົາພາເຂົ້າຝັ່ງແລ້ວແມ່ນລອຍໜີ ບາງສ່ວນໜີມາໄດ້ລອດ. ພໍລອດມາ ມາແຈ້ງຄວາມ ແລ້ວກໍປະກາດຂ່າວອອກໄປ ພວກລູກ ພວກພໍ່ ພວກເມຍ ພວກນັ້ນ ຈັ່ງຄ່ອຍມາເຫັນ. ເຂົາກໍໄປສຳພາດລາວ ໄປຈັກປີລະ? 30 ປີ. ໄດ້ເງິນບໍ່? ບໍ່ໄດ້ເງິນຈັກບາດເລີຍ ວ່າຊັ້ນ. ຄົນໄທນີ້ເດ້ ບໍ່ແມ່ນຄົນທາງອື່ນເດ້. ເຫັນບໍ່? ການສະແຫວງຫາບາງເທື່ອຕ້ອງທຸກບໍ່ແບບນີ້? ທຸກ. ນີ້ແຫຼະ ມັນເປັນຄວາມທຸກ ທຸກເພາະສະແຫວງຫາ ແມ່ນຫຍັງ? ທຸກເພາະສະແຫວງຫາ. ມີຍາດໂຍມບາງຄົນມາບອກວ່າ ໂອ້ຍ ອາຈານຂ້ານ້ອຍກາງຄືນບໍ່ໄດ້ນອນ ມານອນແຕ່ກາງເວັນ ສຸຂະພາບກໍເລີຍບໍ່ດີ. ເອົ້າ ເປັນຫຍັງຕ້ອງເຮັດແບບນັ້ນລະ? ກໍຢາກໄດ້ເງິນເຂົາເດ້ອາຈານເອີຍ. ພໍ່ແມ່ກໍມີຕ້ອງລ້ຽງ ລູກເຕົ້າກໍຕ້ອງລ້ຽງ ມິດສະຫາຍກໍມີ ໃຫ້ຕົວເອງກໍຕ້ອງຢູ່ຕ້ອງກິນ ມັນຢາກມີ ມັນກໍເລີຍຕ້ອງເຮັດ. ຮູ້ຢູ່ດອກວ່າມັນເປັນເຫດໃຫ້ບໍ່ສະບາຍຫັ້ນນະ. ບາງຄົນນີ້ເຮັດວຽກເປັນດີເຈບໍເນາະ ເຮັດວຽກເປັນນັກຮ້ອງກາງຄືນເນາະ ບາງເທື່ອເນາະ ມັນຕ້ອງເຮັດກາງຄືນ ກາງຄືນບໍ່ຄ່ອຍໄດ້ນອນ ສຸຂະພາບເສຍບໍ່ລະ? ນ້ຳເມົາກໍຕ້ອງດື່ມ ແມ່ນບໍ່? ມັນກໍສຸຂະພາບເສຍ. ຮູ້ບໍ່ ມັນເປັນບັນຫາຕໍ່ຕັບ ຕໍ່ໄຕ ຕໍ່ປະສາດ? ຮູ້. ແຕ່ເປັນຫຍັງຄືເຮັດລະ? ບໍ່ເຮັດມັນບໍ່ມີຢູ່ບໍ່ມີກິນ ມັນກໍເລີຍຕ້ອງເຮັດນີ້ນະ. ທຸກບໍ່? ທຸກ ແຕ່ຕ້ອງຍອມ. ເຂົາກໍຢາກນອນສະບາຍຄືເຮົາເນາະ ແມ່ອອກນ້ອຍ. ເຂົາກໍຢາກນອນອີ່ມໆ ນຸ່ງອຸ່ນໆ ກິນກໍກິນແຊບໆ. ເຂົາກໍເລີຍຈຳເປັນຕ້ອງຖິ້ມບາງຢ່າງໄປເພື່ອໃຫ້ໄດ້. ອັນນີ້ກໍເປັນທຸກເນາະ ທຸກເພາະການສະແຫວງຫາ ສ່ຽງ. ຄັນສົມມຸດວ່າເປັນທະຫານຮັບຈ້າງນີ້ ສ່ຽງຕໍ່ຫຍັງແມ່ອອກນ້ອຍ? ລູກປືນເຂົາ ຄັນຖືກຈັບເຂົາກໍຈະເອົາມີດປາດຄໍຖິ້ມລະ. ແຕ່ກໍຕ້ອງໄປ ຍ້ອນຫຍັງ? ຢາກໄດ້ ຢາກມີເນາະ. ຕົວທີສາມນີ້ລະ ທຸກເພາະການຮັກສາ. ໂອ້ຍ ອັນນີ້ກໍອັນໜຶ່ງແຫຼະ ອັນນີ້ກໍອັນໜຶ່ງ. ຕອນບໍ່ທັນມີ ຢາກມີ ສະແຫວງຫາ ໄດ້ມາແລ້ວເດ້ບາດນີ້ ໄດ້ມາແລ້ວມັນຕ້ອງຮັກສາ. ໃຜມາແຕະກໍບໍ່ໄດ້ເດ້ບາດນີ້. ທຸກບໍ່ລະບາດນີ້? ຊັບຕົວເອງຜູ້ອື່ນມາແຕະນະ ທຸກ. ໄດ້ຍິນຂ່າວວ່າໝູ່ຢາກໄດ້ຂອງເຮົາ ທຸກຫຼືຍັງ? ທຸກແລ້ວ. ຄັນທຸກແລ້ວຕ້ອງເຮັດແບບໃດລະບາດນີ້? ຂ້ອຍຕ້ອງຂ້າມັນກ່ອນໝໍນີ້ ດຽວມັນຊິມາເອົາຂອງຂ້ອຍ ແມ່ນບໍ່? ຖືກບໍ່ແມ່ໃຫຍ່ວ່າ? ຂ້ອຍຕ້ອງໄປໃສ່ຮ້າຍປ້າຍສີມັນກ່ອນໝໍນີ້ ໃຫ້ມັນບໍ່ດີ. ໂດຍສະເພາະນັກການເມືອງ ມາສັງເກດເບິ່ງແມ ຫາສຽງເລືອກຕັ້ງອີ່ຫຍັງຕ່າງໆນີ້ ໂອ້ຍ ເຈົ້າອະ ຕ້ອງສໍ້ຕ້ອງສຽດ ເຮັດໃຫ້ຄົນອື່ນນີ້ກາຍເປັນອຸດຈາລະ ພາສາບ້ານເຮົາເປັນຂີ້ ຖິ້ມຂີ້ໃສ່ຄົນອື່ນຫັ້ນນະ ເວົ້າງ່າຍໆກັນແລ້ວກັນເນາະ ເພື່ອໃຫ້ຄະແນນສຽງຄົນອື່ນນີ້ຫຼຸດ ໃຫ້ຕົວເອງນີ້ຂຶ້ນ. ບໍ່ສົນດອກວ່າມັນຊອບທຳຫຼືບໍ່ຊອບທຳ ແມ່ນບໍ່? ເພື່ອຫຍັງລະ? ຮັກສາລາບ. ຄັນຂ້ອຍບໍ່ໄດ້ເປັນແບບນີ້ ລາບຂ້ອຍຈະຫາຍເດ້ ຍົດຂ້ອຍຈະຫາຍ ກິດຕິສັບຊື່ສຽງຂ້ອຍຫາຍ ເຫັນບໍ່? ຄຳສັນລະເສີນຂ້ອຍຈະຫາຍເດ້ ຄວາມສຸກຂ້ອຍຈະຫາຍ. ເບິ່ງດູນີ້ເພິ່ນຮັກສາ ບາງເທື່ອຕ້ອງຂ້າຄົນອື່ນ ບາງເທື່ອຕ້ອງລັກຂະໂມຍເຂົາເພື່ອຮັກສາເດ້ ເພື່ອຮັກສາ. ຢ້ານເສຍຍົດຕຳແໜ່ງນີ້ແຮງບໍ່ຕ້ອງເວົ້າແຫຼະເນາະ. ເຫັນບໍ່? ສົງຄາມເກີດຢູ່ໃນໂລກເຮົານີ້. ເປັນຫຍັງຈຶ່ງຕ້ອງເຮັດສົງຄາມ? ຢາກຮັກສາອຳນາດ ແມ່ນບໍ່? ເປັນຫຍັງອຳນາດແລ້ວມັນດີແບບໃດ? ເພາະຂ້ອຍມີອຳນາດ ຂ້ອຍກໍມີຫຍັງ? ມີລາບ ມີຍົດ ມີສັນລະເສີນ ມີສຸກ ເຂົາຄິດວ່າ. ແຕ່ເຂົາບໍ່ຮູ້ວ່າຕອນນັ້ນເຂົາທຸກ ທຸກເພາະການເຂັ່ນຂ້າຄົນອື່ນ ທຸກເພາະການຄິດບໍ່ດີ ເວົ້າບໍ່ດີກັບຄົນອື່ນ. ແຕ່ວ່າທຸກແລ້ວ ແຕ່ຕົວເອງບໍ່ໄດ້ເຂົ້າໃຈວ່າມັນທຸກຕອນນັ້ນ. ພວກເຮົາຄືກັນເດ້ ບາງເທື່ອພວກເຮົາກໍຕ້ອງດ່າວ່າຄົນອື່ນເນາະ ເພື່ອຫຍັງ? ຮັກສາເຂົ້າຂອງ. ເຄີຍບໍ່ແມ່ອອກ? ຄົນຊິມາສອຍໝາກຫຸ່ງເຮົາລະເອີ້ນຮ້າຍນະ ເຢັດແມ່ ຜູ້ໃດມາລັກໝາກຫຸ່ງກູ ເພິ່ນວ່າ. ເປັນຫຍັງລະ ຢາກຮັກສາໝາກຫຸ່ງ ເບິ່ງແມ. ຕອນເພິ່ນບໍ່ມີໝາກຫຸ່ງນີ້ ເພິ່ນໄດ້ຮັກສາບໍ່? ບໍ່ ສະບາຍຊິຕາຍເດ້. ມີໝາກຫຸ່ງຕົ້ນໜຶ່ງກໍໄດ້ຮັກສາສ່ຳຕົ້ນໜຶ່ງເນາະ. ມີ 100 ຕົ້ນຂຶ້ນມາເດ້ບັດນີ້ ໂອ້ ມັນຕ້ອງໃຊ້ຄວາມພະຍາຍາມຫຼາຍຂຶ້ນໃນການຮັກສາ. ແມ່ອອກນຸ້ຍຄືກັນໄດ໋ ມີເຮືອນຫຼັງໜຶ່ງ ກໍຕ້ອງຮັກສາສ່ຳຫຼັງໜຶ່ງນີ້ແຫຼະ ຕ້ອງໄດ້ຮັກສາເດ້ບັດນີ້. ຕອນບໍ່ຄັນມີກໍທຸກພໍແຮງແລ້ວເນາະ ສະແຫວງຫາກໍໃຫ້ມີມາກໍທຸກແລ້ວ ພໍມີໄປແລ້ວຕ້ອງຮັກສາອີກບັດນີ້. ອອກໄປນອກບ້ານກັບມາ ຜົວບໍ່ກວດເຮືອນເປັນຈັ່ງໃດ? ທຸກອີກແລ້ວ ຮ້າຍຜົວອີກແລ້ວ. ມີອີ່ຫຍັງແຫຼະຕ້ອງທຸກຍ້ອນອັນນັ້ນບັດນີ້? ມີລູກທຸກເພາະລູກ ມີຜົວທຸກເພາະຜົວ ມີເມຍທຸກເພາະເມຍ ບໍ່ຢາກສູນເສຍໄປຫັ້ນນະ. ເຫັນວ່າຄົນອື່ນມາມັກຜົວຕົວເອງເປັນໃດແມ່ອອກ? ບາ ມັນບ້ານໃດມັນ ເພິ່ນວ່າ. ລວມຂະບວນຊິໄປຕົບມັນຈັກບາດກ່ອນນະ ພຸ້ນເດ້ ແມ່ນບໍ່? ອ້າວ ຜົວໄດ້ຍິນຂ່າວວ່າຜູ້ອື່ນມາຈີບເມຍເດ້ ເປັນຈັ່ງໃດບັດນີ້? ໂອ້ຍ ກໍຂຶ້ນຄືກັນ ແມ່ນບໍ່? ນີ້ ຫວງແຫນສິ່ງຕ່າງໆ. ຕອນບໍ່ຄັນມີເມຍຫວງເມຍບໍ່? ບໍ່. ບໍ່ຄັນມີຜົວເດ້ແມ່ອອກນ້ອຍ? ບໍ່ຫວງ. ໃນເມື່ອມີແລ້ວມັນຕ້ອງຮັກສາທຸກຢ່າງເລີຍ. ຕອນຄົນຍັງບໍ່ມີບໍລິສັດຫ້າງຮ້ານ ເຂົາກໍບໍ່ຕ້ອງທຸກຍ້ອນການຮັກສາບໍລິສັດຫ້າງຮ້ານ. ພໍມີຂຶ້ນມາປຶບ ຕ້ອງຮັກສາແລ້ວ ໂອ້ຍ ທຸກ. ສະນັ້ນ ທຸກເພາະການຮັກສານີ້ ມັນກໍຫຼາຍເດ້ ມັນກໍຫຼາຍ. ບາງຄົນນີ້ຮັກສາບໍ່ໄດ້ ອົດບໍ່ໄຫວເນາະ ທຸກໜັກກວ່ານີ້. ສະນັ້ນ ຂໍ້ທີສີ່ ທຸກເພາະການສູນເສຍ. ທຸກສິ່ງມາເພື່ອໄປ ທຸກສິ່ງເລີຍ. ອ້າວ ສົມມຸດວ່າລູກເຮົານີ້ນະ ມາເພື່ອຫຍັງ? ມາເພື່ອໄປ. ມາຄືຕອນມາເກີດ ໄປກໍໄປຕອນຕາຍ ແມ່ນບໍ່? ບໍ່ໄປຕອນໃດຕອນໜຶ່ງກໍຕ້ອງໄປຕອນຕາຍ. ສາມີຄືກັນ ພັນລະຍາຄືກັນ ມາເພື່ອໄປ. ຄັນບໍ່ໄປຕອນປະຕອນຮ້າງກໍໄປຕອນຕາຍ. ຊັບສົມບັດນີ້ຄືກັນນີ້ນະ ມາເພື່ອໄປ. ທຸກສິ່ງບໍ່ມີຜູ້ໃດເປັນເຈົ້າຂອງຖາວອນ ບໍ່ມີ. ບໍ່ມີຜູ້ໃດເປັນເຈົ້າຂອງທຸກສິ່ງທຸກຢ່າງຖາວອນ ບໍ່ມີເລີຍເນາະ. ເຈົ້າຂອງທີ່ຖາວອນບໍ່ມີ. ດິນຕອນນີ້ແຕ່ກ່ອນບໍ່ແມ່ນຂອງພໍ່ແມ່ອອກດອກ ແມ່ນບໍ່? ຂອງໃຜແຕ່ກ່ອນນີ້? ແມ່ຕູ້ແມ່ນາຍກໍວ່າໄປແຫຼະ ຈັກຜູ້ໃດແຫຼະເປັນເຈົ້າຂອງໃນການກ່ອນໆນະ. ແຕ່ຊຸມື້ນີ້ປ່ຽນຊື່ລະ ຄົນເຫຼົ່ານັ້ນໄປໃສ? ຕາຍແລ້ວ ຕາຍແລ້ວແມ່ໃຫຍ່. ແລະເຮົານີ້ລະຈະໄປໃສ? ເຮົາກໍຄະຕິອັນດຽວກັນ ພວກເຮົາກໍຈະຫຍັງ? ຕາຍ. ຈະຕາຍ ໄປຈາກມັນ ຫຼືມັນໄປຈາກເຮົາລະ ອັນດຽວກັນເນາະ. ສະນັ້ນ ທຸກເພາະການສູນເສຍ. ຕອນຍັງບໍ່ເສຍນີ້ນະ ຕອນຍັງບໍ່ຕາຍນີ້ມັນທຸກ. ຮູ້ຂ່າວວ່າເຂົາຈະມາເອົາເຮືອນຫຼັງນີ້ ເປັນຈັ່ງໃດແມ່ອອກ? ເປັນຈັ່ງໃດ? ນັ່ງໄຫ້ແຫຼະ ຜົວກໍປອບເມຍ ເມຍກໍປອບຜົວແຫຼະເນາະ. ພໍ່ແມ່ກໍປອບໃຈລູກແຫຼະ ບໍ່ເປັນຫຍັງດອກລູກເອີຍ ບໍ່ຕາຍຫາໃໝ່ໄດ້. ສຸກຫຼືທຸກອະ? ທຸກ. ຄັນເຮົາບໍ່ມີແລ້ວ ເຮົາກໍບໍ່ຕ້ອງເສຍແມ່ນບໍ່ແມ່ໃຫຍ່? ດີບໍ່ແບບນັ້ນນະ? ບໍ່ດີ ຢາກມີ ເພິ່ນວ່າ. ແຕ່ວ່າຢາກມີກໍຢາກໄດ້ທຸກຕອນເສຍໄປ ຢາກໄດ້ທຸກຕອນຮັກສາເນາະ ເພາະມັນມີມາແລ້ວ ມັນຕ້ອງເປັນແບບນີ້. ທຸກຄົນຕ້ອງປະສົບພົບພໍ້ ໂດຍສະເພາະບຸກຄົນຜູ້ມີຫຼາຍ. ເວລາຂອງຫຼາຍໆສູນເສຍໄປ ທຸກໜັກ ເໝືອນກັບຄົນຂຶ້ນບ່ອນສູງເດີ. ຄົນຂຶ້ນບ່ອນສູງ. ສົມມຸດວ່າພວກເຮົານີ້ນະ ຕົກເຮືອນມາສ່ຳ 3 ແມັດ ກະເຈັບສ່ຳຕົກ 3 ແມັດ. ຄັນຜູ້ທີ່ເຂົາຂຶ້ນໄປຈັກ 10 ແມັດເດ້ບາດນີ້ ໂອ້ ບອບຊ້ຳຫຼາຍເດ້. ອາດຕະມານີ້ຕອນຍັງນ້ອຍ ເຂົາຈົນເອີ້ນວ່າລິງຕົ້ນໄມ້. ຂຶ້ນຕົ້ນໄມ້ນີ້ໂດດໄປປາຍຕົ້ນໄມ້ນີ້ ໄປປາຍຕົ້ນໄມ້ນັ້ນເລີຍ ປານລິງແມວ. ມີມື້ໜຶ່ງບາດນີ້ ໄປຈັບພາດ ຈັບຖືກງ່ານ້ອຍມັນ ຂາດປຸດ ເອົາຫົວລົງກ່ອນ ຕຸ້ມ ດີແຕ່ຄໍບໍ່ຫັກ ເລະເບິດຫົວນີ້. ຄຸມຕານີ້ແຫຼະເບິດ ເຂົາຈົນເອີ້ນລຸງຊຳ ເຂົາວ່າຕອນນັ້ນ. ສະໄໝນັ້ນແມ່ນາກພະຂະໜົງມັນດັງ ມັນມີໂຕລະຄອນຜີລຸງຊຳເນາະ ເຂົາກໍເອີ້ນວ່າລຸງຊຳ. ເຫັນບໍ່? ຕົກສູງຄືກັນເລີຍເດ້ນີ້. ຄັນຄົນມີຂອງນ້ອຍ ສູນເສຍຂອງນ້ອຍ ກະທຸກນ້ອຍ, ມີຂອງຫຼາຍຂຶ້ນ ສູນເສຍຂອງຫຼາຍ ກະທຸກຫຼາຍຂຶ້ນ. ມັນບໍ່ແມ່ນແຕ່ລາບໄດ້ສູນເສຍ ໄອ້ຍົດຄືກັນເດ້. ອ້າວ ສົມມຸດເປັນນາຍບ້ານ ເຂົາໃຫ້ອອກຈາກນາຍບ້ານ ເປັນຈັ່ງໃດ? ທຸກ. ເອົາລະ ບໍ່ເປັນຫຍັງ ສ່ຳນາຍບ້ານ ໄປເປັນເຈົ້າເມືອງບາດນີ້. ເຂົາຮັກສາໄວ້ ກໍໃຫ້ໄປເປັນເຈົ້າເມືອງ. ບາດນີ້ເຂົາເອົາອອກ ເປັນຈັ່ງໃດລະ? ທຸກ. ເອົາ ເຂົາຮັກສາໄວ້ຄວາມເປັນເຈົ້າເມືອງ ໃຫ້ໄປເປັນເຈົ້າແຂວງກ່ອນ ແລ້ວເຂົາເອົາອອກ ທຸກ. ເຂົາໃຫ້ໄປເປັນລັດຖະມົນຕີ ແລ້ວເຂົາເອົາອອກ ທຸກ. ແຮ່ງສູງຂຶ້ນສ່ຳໃດເນາະ ແຮ່ງທຸກຫຼາຍສ່ຳນັ້ນ. ແຕ່ທຸກຄົນຕ້ອງພົບພໍ້ ທຸກຄົນຕ້ອງພົບພໍ້ເດ້. ຄັນບໍ່ຕຽມຮັບມັນຕັ້ງແຕ່ຕອນນີ້ ເຈົ້າເປັນໃຜກະທຸກ, ເຈົ້າຈະຖືພຸດທະສາສະໜາ ບໍ່ຖືພຸດທະສາສະໜາກະທຸກ, ເຈົ້າຈະເຊື່ອຫຼືບໍ່ເຊື່ອກໍຕາມ ສິ່ງອາດຕະມາເວົ້າໄປນີ້ ກະທຸກຄືເກົ່າ ແມ່ນບໍ່? ເພາະທຳມະຊາດມັນເປັນແບບນີ້. ຫຼາຍໆຄົນນີ້ເສຍເສັ້ນຍ້ອນ ຫຼາຍໆຄົນເສຍເສັ້ນ ຍ້ອນວ່າຖືກເຂົາປົດຈາກຊັ້ນຈາກຕຳແໜ່ງ. ສະນັ້ນເນາະ ນີ້ເອີ້ນວ່າທຸກອີກປະເພດໜຶ່ງ. ຈື່ເນາະ ທຸກເພາະຄວາມບໍ່ມີ, ທຸກເພາະການສະແຫວງຫາ, ທຸກເພາະການຮັກສາ ແລະ ທຸກເພາະການສູນເສຍ. ພວກເຮົາບໍ່ພົ້ນຈັກຂອບເຂດເລີຍ, ຕ້ອງເຈີໝົດ. ສະແດງວ່າພວກເຮົາຕ້ອງຫຍັງນີ້? ຕ້ອງທຸກ. ຄັນເຮົາບໍ່ຢາກທຸກຫຼາຍ ເຮັດຈັ່ງໃດ? ຢ່າຟ້າວປ່ອຍ. ປ່ອຍແນວໃດບາດນີ້? ປ່ອຍວາງນີ້ນະ ປ່ອຍວາງມັນຄ້າຍໆກັບປ່ອຍຖິ້ມ. ບາງຄົນບອກວ່າ ຂ້ອຍປ່ອຍວາງແລ້ວ ເປັນການປ່ອຍຖິ້ມກໍມີ. ລູກເຕົ້າໄປຄົບຄົນບໍ່ດີ ໄປດື່ມສຸລາເສບຢາເມົາ ຢ່າມັນ ຂ້ອຍປ່ອຍວາງແລ້ວ ເພິ່ນວ່າ. ອັນນີ້ບໍ່ແມ່ນປ່ອຍວາງ ອັນນີ້ເອີ້ນວ່າປ່ອຍຖິ້ມເນາະ. ຄັນປ່ອຍວາງກໍຄື ອໍ ເປັນຫຍັງນໍ ເຂົາຈຶ່ງໄປຄົບໝູ່ບໍ່ດີ? ເຮັດແນວໃດເຂົາຈະບໍ່ຄົບໝູ່ບໍ່ດີນັ້ນ? ເຮົາກໍຫາອຸບາຍນັ້ນ ເຮົາໄດ້ເຮັດແລ້ວ ມັນບໍ່ໄດ້ດັ່ງໃຈ ມັນບໍ່ໄດ້ດັ່ງທີ່ປະສົງ ເຂົ້າໃຈມັນ. ອັນນີ້ເອີ້ນວ່າປ່ອຍວາງເນາະ ປ່ອຍວາງ. ປ່ອຍວາງກັບປ່ອຍຖິ້ມມັນຕ່າງກັນເດ້ ເດີ. ປ່ອຍວາງລະແມ່ນເຮັດ ແຕ່ວ່າເຂົ້າໃຈເຫດແລະຜົນຂອງມັນ. ຄັນປ່ອຍຖິ້ມລະບໍ່ເຮັດ. ບາງທີຜູ້ປ່ອຍຖິ້ມອາດຈະເຂົ້າໃຈວ່າຕົວເອງປ່ອຍວາງກໍມີໄດ້ເນາະ. ປ່ອຍວາງຄືເຂົ້າໃຈ. ເປັນຊື່ຂອງຫຍັງຊັ້ນ ປ່ອຍວາງນີ້? ປັນຍາ. ເປັນຊື່ຂອງປັນຍາເນາະ. ຄັນຊັ້ນເຮົາຕ້ອງທຳຄວາມເຂົ້າໃຈ ພິຈາລະນາເລື້ອຍໆ. ເຮົາບໍ່ຕ້ອງບອກໃຫ້ມັນປ່ອຍວາງ ຄັນເຮົາພິຈາລະນາເລື້ອຍໆ ມັນເຂົ້າໃຈເຫດໃຈຜົນດຸໆແລ້ວ ມັນຈະວາງຂອງມັນເອງນະ ມັນຈະວາງຂອງມັນເອງ. ຄັນບໍ່ເຂົ້າໃຈເລີຍກໍທຸກຫຼາຍເດ້ ຄັນເຂົ້າໃຈມັນແລ້ວກໍທຸກໜ້ອຍລົງ. ຕຽມເດີ ຕຽມລົດແມ່ໃຫຍ່ ເພາະແມ່ໃຫຍ່ເຄີຍໄປຂຸດຈີນາຍມາແລ້ວ ອາດຕະມາວ່າ ແມ່ນບໍ່? ເຄີຍທຸບຫົວປາດຸກມານຳພ້ອມ ເຄີຍຕ່ອຍກົ້ນຫອຍຈູບມານຳ ລະເບິ່ງມັນຊິຕ່ອຍຄືນບາດນີ້. ມັນຕ້ອງເຮັດໝົດອະ ແມ່ນບໍ່? ໄປຮູດເອົາໝົດສົ້ມ ຮູດຈວາດເລີຍ ໄປໂຍນໃສ່ແກງປາຄໍໃຫຍ່ເພິ່ນ. ສະແດງວ່າພວກເຮົາເຮັດສິ່ງທີ່ບໍ່ດີມາຫຼາຍແລ້ວ ແລະ ມັນຕ້ອງສົ່ງຜົນແນ່ນອນ ຕ່າງແຕ່ວ່າມັນຈະສົ່ງຜົນເວລາໃດ. ຊາດນີ້ບໍ່ ຫຼືຊາດໜ້າ? ບໍ່ແນ່ນອນໂຕນັ້ນນະ ແຕ່ມັນຕ້ອງສົ່ງຜົນ. ຄັນເຮົາທຳໃຈບໍ່ໄດ້ ເຮົາທຸກ ທຸກອີ່ຫຼີເດ້ ທຳໃຈບໍ່ໄດ້. ມີແມ່ອອກໜຶ່ງເຄີຍມາລົມສູ່ຟັງ ອາຈານວ່າຊັ້ນ ເພິ່ນໄປຂໍເອກະສານເຮັດໂຄງການ ເຂົາກໍອະນຸມັດແລ້ວ ເພິ່ນກໍຜິວປາກເສີຍນະ ເພິ່ນໄດ້ໂຄງການເດ້ເນາະ ໂຄງການຫຼາຍຕື້ ກໍຊິມີກຳໄລເປັນຕື້ພຸ້ນແຫຼະເນາະ ຢ່າງໜ້ອຍກໍໄດ້. ໂອ້ຍ ຜິວປາກເພິ່ນວ່າ ພໍຮອດມື້ມາໄປ ໂອ້ຍ ຜູ້ນັ້ນເອົາໄປແລ້ວເດີ ຈົບ. ຕອນນັ້ນວ່າ 99% ແລ້ວ ບາດຮອດມື້ມາພິກເລີຍບາດດຽວ. ເປັນຈັ່ງໃດລະພໍ່ແບບນີ້? ຂີ້ມູກຍ່ອຍຢູ່ແລ້ວບາດນີ້ ໄຫ້ ໄຫ້ ເພາະບໍ່ຄິດວ່າມັນຈະເປັນແບບນັ້ນ ບໍ່ໄດ້ວາງໃຈໄວ້ກ່ອນ. ເຮົາກໍເລີຍຕ້ອງຕຽມໃຈໄວ້ກ່ອນ. ການຕຽມໃຈຍອມຮັບທຸກສິ່ງທຸກຢ່າງນັ້ນແຫຼະ ເປັນສິ່ງທີ່ນັກປາດບັນດິດຄວນເຮັດ. ທຸກຄົນຕ້ອງພໍ້ແບບດຽວກັນໝົດເດ້. ຕ້ອງຜິດຫວັງຫັ້ນນະ ມັນຕ້ອງພໍ້ທຸກ ຕ້ອງສູນເສຍອີ່ຫຍັງຕ່າງໆ ແຕ່ນັກປາດບັນດິດຈະຕຽມຮັບມັນ ໂດຍການພິຈາລະນາມັນເລື້ອຍໆເນາະ. ອັນນີ້ເອີ້ນວ່າທຸກສີ່ປະການ ບໍ່ໄດ້ຈຳກັດເຊື້ອຊາດ ສາສະໜາ ແມ່ນບໍ່? ທຸກຄົນພໍ້ໝົດແບບນີ້. ແຕ່ວ່າພຸດທະສາສະໜານີ້ ພົ້ນເດັ່ນຂຶ້ນມາກໍຄື ສອນໃຫ້ເຂົ້າໃຈມັນ. ເມື່ອເຂົ້າໃຈມັນ ນັ້ນແຫຼະເອີ້ນວ່າຍອມຮັບມັນໄດ້. ຄັນບໍ່ເຂົ້າໃຈມັນ ກະດີ້ນລົນກະວົນກະວາຍຢູ່. ເພິ່ນເລີຍສອນເຮົາແບບນີ້ເດ້ ພຸດທະສາສະໜາ. ບໍ່ແມ່ນສອນໃຫ້ເຈົ້າຖືກເລກຖືກເບີ ອ້ອນວອນຮ້ອງຂໍໃຫ້ລ່ຳໃຫ້ລວຍ ນັ້ນບໍ່ແມ່ນ ນັ້ນບໍ່ແມ່ນພຸດທະສາສະໜາເນາະ. ເສກຕະກຸດເຂກກະບານ ນັ້ນບໍ່ແມ່ນພຸດທະສາສະໜາ. ເຮັດນ້ຳມົນພົ່ນນ້ຳໝາກ ນັ້ນບໍ່ແມ່ນພຸດທະສາສະໜາ. ເສກຕະກຸດເຂກກະບານ ບໍ່ແມ່ນພຸດທະສາສະໜາເລີຍ. ພຸດທະສາສະໜາຄືສາສະໜາຂອງຜູ້ຕື່ນຮູ້. ຕື່ນຮູ້ຫຍັງ? ຮູ້ຄວາມຈິງ. ຮູ້ຄວາມຈິງວ່າທຸກສິ່ງທຸກຢ່າງມາເພື່ອໄປ ຄືຕ້ອງສູນເສຍທຸກຢ່າງແນ່ນອນ. ຕອນນີ້ໃສ່ແວ່ນຕາ ແວ່ນຕາເຮົາຈະຫາຍ ແມ່ນບໍ່? ຕອນນີ້ຜົມຂອງເຮົານີ້ດົກດຳ ດຽວມັນຈະງອກ. ແຕ່ກ່ອນເປັນແບບນີ້ບໍ່ແມ່ໃຫຍ່ ຜົມອັນນີ້? ໂອ້ຍ ດຳບໍ່ດຳ ງາມບໍ່ງາມເນາະ. ດຽວນີ້ຊອກເສັ້ນດຳສາມມື້ກໍບໍ່ເຫັນ ຊອກເສັ້ນດຳຫັ້ນນະ. ມັນຫາຍໝົດນະ ມັນປ່ຽນແປງ ມັນສູນເສຍເນາະ. ຕຽມເດີ ມີອີ່ຫຍັງທຸກມື້ນີ້ເຮົາຕ້ອງເສຍໝົດ ບໍ່ມື້ໃດກໍມື້ໜຶ່ງ. ເຄີຍມີຜົວອັນເປັນທີ່ຮັກ ມື້ໃດມື້ໜຶ່ງຕ້ອງສູນເສຍແນ່ນອນ. ເຄີຍມີເມຍທີ່ເປັນທີ່ຮັກ ມື້ໃດມື້ໜຶ່ງຕ້ອງສູນເສຍ. ມີພໍ່ມີແມ່ ມີລູກມີເຕົ້າ ມີຍາດມີສະຫາຍ ມີວັດຖຸເຂົ້າຂອງທີ່ເປັນທີ່ຮັກ ສຸດທ້າຍຕ້ອງສູນເສຍແນ່ນອນ ແລະ ທຸກຫຼາຍແນ່ນອນ ຫາກບໍ່ພິຈາລະນາໄວ້ກ່ອນນະ. ອັນນີ້ກໍຈະເວົ້າທຳມະຫຍໍ້ໆໃຫ້ຟັງ ເພື່ອເປີດໂອກາດໃຫ້ຍາດໂຍມໄດ້ສົນທະນານຳເນາະ. ຄັນເວົ້າແຕ່ຜູ້ດຽວ ຜູ້ຟັງກໍຊິຮູ້ສຶກຫງຸດຫງິດເດ້. ກໍຊັ້ນເນາະ ກະຂໍຈົບການກ່າວທຳລົງພຽງເທົ່ານີ້. ຈະເປີດໂອກາດໃຫ້ຍາດໂຍມໄດ້ສອບຖາມ. ຜູ້ໃດມີຄວາມສົງໄສອັນໃດກໍສາມາດສົນທະນາໄດ້ເນາະ. ມີໄມອັນດຽວນີ້. ເອົາ ວາງດັງເລີຍ. ຖາມພະອາຈານ ຢາກໃຫ້ພະອາຈານສະແດງເລື່ອງຜູ້ຍິງເວລາປະເຄນຫ້ອງພະ ສາມາດເຮັດໄດ້ບໍ່? ແລ້ວປະເຄນດ້ວຍມືຂອງຕົນເອງຫັ້ນໄດ້ບໍ່? ໂອ້ ເປັນຄຳຖາມທີ່ດີເນາະ. ແມ່ອອກນ້ອຍເພິ່ນຖາມວ່າ ຜູ້ຍິງສາມາດປະເຄນຂອງພະດ້ວຍມືຕົນເອງໄດ້ບໍ່? ຄຳວ່າໄດ້ບໍ່ນີ້ກໍຄື ຜິດວິໄນຂອງພະບໍ່ ແມ່ນບໍ່? ເຮົາກໍໄປເບິ່ງວິໄນຂອງພະເລື່ອງການປະເຄນ. ອາດຕະມາຈະເວົ້າປະເຄນປະກອບດ້ວຍອົງຫ້າກ່ອນນະ. ການປະເຄນຂອງພະຕ້ອງປະກອບດ້ວຍອົງປະກອບຫ້າປະການ. ໜຶ່ງ, ຂອງນັ້ນບໍ່ໜັກເກີນໄປ, ບຸລຸດປານກາງຍົກຂຶ້ນໄດ້. ສົມມຸດວ່າພວກເຮົາຈະໄປຖວາຍເຂົ້າກະສອບໜຶ່ງ, ກໍຖາມວ່າເຂົ້າກະສອບໜຶ່ງນີ້ ຄົນຜູ້ດຽວຍົກຂຶ້ນໄດ້ບໍ່? ຄັນຄົນຜູ້ດຽວ ຄົນບຸລຸດປານກາງຍົກຂຶ້ນໄດ້, ຕອນປະເຄນຈະປະເຄນສອງສາມຄົນກໍບໍ່ເປັນຫຍັງ, ແຕ່ຂອງນັ້ນຕ້ອງຍົກຂຶ້ນໄດ້ຈັ່ງຄ່ອຍປະເຄນໄດ້. ສະແດງວ່າກຸຕິບໍ່ຕ້ອງປະເຄນເນາະ. ຂອງທີ່ຕ້ອງປະເຄນຄືຂອງທີ່ຕ້ອງກືນກິນ, ເວັ້ນແຕ່ນ້ຳດື່ມໃສໆຫັ້ນ, ອັນອື່ນຕ້ອງປະເຄນໝົດ, ຢາຮັກສາໂລກ, ນ້ຳປານະ, ເຂົ້າປາອາຫານ. ຂໍ້ທີໜຶ່ງກ່ອນເດີ. ໜຶ່ງເລີຍ, ຂອງທີ່ຈະປະເຄນຕ້ອງບຸລຸດປານກາງຍົກຂຶ້ນ. ສອງ, ເຂົ້າໄປໃນຫັດຖະບາດ. ຫັດຖະແປວ່າແຂນ, ຫັດຖະບາດຄືຊ່ວງແຂນ. ຊ່ວງແຂນກໍສ່ຳນີ້ເນາະ. ເອົາ ສົມມຸດຜູ້ປະເຄນ, ພວກແມ່ອອກນ້ອຍຊິປະເຄນ, ແມ່ອອກນ້ອຍກໍຕ້ອງຫຍັບເຂົ້າມາໃກ້ໆ, ພໍດີອາດຕະມາຢືນຕົບຫົວໄດ້ນີ້ແຫຼະ ວ່າຊັ້ນໄປ, ກໍປະມານ 60-70 ເຊັນ, ບໍ່ເກີນ 80 ເຊັນນະ. ອັນນີ້ເອີ້ນວ່າໄລຍະຫ່າງລະຫວ່າງຜູ້ປະເຄນກັບຜູ້ຮັບເນາະ. ສາມ, ບາດນີ້ ມີການນ້ອມໃຫ້. ຄຳວ່ານ້ອມໃຫ້ຄືຍື່ນເຂົ້າໄປໃຫ້, ບໍ່ແມ່ນຢືນຈຶຄືຢູ່ ເອົາແມ, ອັນນີ້ບໍ່ເປັນອັນປະເຄນ. ຕ້ອງມີການຍື່ນເຂົ້າໄປໃຫ້ນະ, ນ້ອມໃຫ້. ຈື່ບໍ່? ສີ່, ບາດນີ້ ຜູ້ປະເຄນຈະເປັນມະນຸດກໍຕາມ, ເທວະດາກໍຕາມ, ສັດເດຍລະສານກໍຕາມ, ຍິງຊາຍກໍຕາມ, ມີການໃຫ້ດ້ວຍກາຍ, ໃຫ້ດ້ວຍຂອງເນື່ອງດ້ວຍກາຍ ຫຼື ໂຍນໃຫ້. ເຂົ້າໃຈບໍ່? ໂຍນໃຫ້ກໍໄດ້ເດ້, ແຕ່ຈະອະທິບາຍທີຫຼັງ. ຫ້າ, ຜູ້ຮັບນັ້ນຮັບດ້ວຍກາຍ ຫຼື ຂອງເນື່ອງດ້ວຍກາຍ. ຜູ້ຮັບ ຮັບໄດ້ສອງຢ່າງ, ຜູ້ໃຫ້ ໃຫ້ໄດ້ສາມຢ່າງ. ຟັງທັນເນາະ? ອົງປະກອບຫ້າຢ່າງນີ້ເອີ້ນວ່າອົງປະກອບຂອງການປະເຄນ. ຄັນບໍ່ຄົບຫ້າຢ່າງນີ້ ພະສັນບໍ່ໄດ້, ເປັນອາບັດເດີ. ຊິອະທິບາຍເດີບັດນີ້ເດີ. ອັນຂອງຍົກຂຶ້ນເຮົາເຂົ້າໃຈແລ້ວ, ຊ່ວງຫັດຖະບາດໃກ້ໆເຮົາເຂົ້າໃຈແລ້ວ, ການນ້ອມໃຫ້ເຮົາເຂົ້າໃຈແລ້ວ. ໃຫ້ດ້ວຍກາຍ ເຮັດຈັ່ງໃດໃຫ້ດ້ວຍກາຍ? ແບບນີ້ເອີ້ນວ່າໃຫ້ດ້ວຍກາຍ. ເຫັນບໍ່? ຄັນຍົກມາເປັນພາ, ຍົກອັນນີ້ມາເອີ້ນວ່າຂອງເນື່ອງດ້ວຍກາຍແລ້ວບັດນີ້. ພໍ່ແມ່ອອກ, ສົມມຸດວ່າພໍ່ແມ່ອອກຊິຕັກເຂົ້າຈ້າວໃສ່ບາດພະ, ເອົາຈອງ, ຈອງເນື່ອງດ້ວຍກາຍບໍ່ຈອງອະ? ໃສ່ບາດ. ແບບນີ້ເນາະ. ນີ້ເອີ້ນວ່າຂອງເນື່ອງດ້ວຍກາຍ. ຄັນຈັບເຂົ້າໜຽວນີ້ຈັບເລີຍແມ່ນບໍ່? ອັນນີ້ເອີ້ນໃຫ້ດ້ວຍກາຍ. ໂຍນໃຫ້ເຮັດຈັ່ງໃດບັດນີ້? ໂຍນໃຫ້ກໍຕ້ອງຢູ່ໃນຫັດຖະບາດເດ້. ສົມມຸດວ່າແມ່ອອກນ້ອຍຊິປະເຄນອາຫານອາຈານ, ຢາກເອົາໝາກກ້ຽງຖວາຍຊະ, ແຕ່ວ່າກະຈົກມັນຂັ້ນໄວ້. ກະຈົກນີ້ຕ້ອງຂຶ້ນໄປປະມານ 2 ແມັດ, ຍື່ນບໍ່ຮອດ. ກໍເລີຍ ອາຈານຮັບເອົາເດີ. ແມ່ອອກນ້ອຍກໍໂຍນໄປ. ແບບນີ້ໄດ້ນະ. ບໍ່ແມ່ນວ່າຊິໂຍນໃຫ້ຄືອັນຊ່ວງໂຄວິດຫັ້ນ, ບໍ່ແມ່ນໄດ໋, ບໍ່ໄດ້ອັນນັ້ນເດີ. ຢ່າລືມວ່າຕ້ອງຫັດຖະບາດ. ເຂົ້າໃຈເນາະບັດນີ້ເນາະ. ພຸດທະເຈົ້າເລີຍບອກວ່າ ຜູ້ປະເຄນປະກອບດ້ວຍອົງສາມເດ້. ຜູ້ປະເຄນເຮັດໄດ້ສາມຢ່າງ: ປະເຄນດ້ວຍກາຍ, ປະເຄນດ້ວຍຂອງເນື່ອງດ້ວຍກາຍ ແລະ ໂຍນໃຫ້. ຜູ້ຮັບບັດນີ້ ຮັບດ້ວຍກາຍ ຫຼື ຂອງເນື່ອງດ້ວຍກາຍ. ຮັບດ້ວຍກາຍກໍຍື່ນມືຮັບແບບນີ້ແຫຼະ ຫຼືວ່າແມ້ແຕ່ເອົາແຂນສອກໄປຮັບກໍໄດ້. ຄັນແຂນເພິ່ນດ້ວນ ເພິ່ນອາພາດ ເພິ່ນກໍເອົາຕີນຮັບກໍໄດ້ ຫຼືແມ່ອອກແຕະໃສ່ໂຕເພິ່ນເລີຍກໍໄດ້. ນັ້ນເອີ້ນວ່າຮັບດ້ວຍກາຍເນາະ. ບໍ່ແມ່ນແຕ່ມືເດ້, ສ່ວນໃດສ່ວນໜຶ່ງກໍໄດ້ໝົດ. ສົມມຸດມືເພິ່ນເປື້ອນ ເພິ່ນບໍ່ຮັບ ເພິ່ນກໍເອົາສອກຮັບໄດ້ຄືກັນ. ເຂົ້າໃຈເນາະ? ຮັບດ້ວຍຂອງເນື່ອງດ້ວຍກາຍເດ້ລະ, ເພິ່ນຈະອາດເອົາຜ້າວາງ ຫຼືຕອນເພິ່ນໄປບິນທະບາດ ເພິ່ນກໍເອົາບາດຍື່ນໄປ ຮັບບາດຫັ້ນເນື່ອງດ້ວຍກາຍໄປອີກເທື່ອໜຶ່ງ. ຮັບໄດ້ສອງອາການນີ້. ບາງຄົນກໍເອົາພະທາດ ບາງຄົນກໍເອົາຜ້ານະ. ແຕ່ວ່າກັບມາທີ່ແມ່ອອກນ້ອຍຖາມບັດນີ້, ຜູ້ຍິງເດ້ ປະເຄນໄດ້ບໍ່? ບໍ່ມີຫ້າມໂດຍປະການທັງປວງ. ພະໄຕປິດົກບໍ່ມີເວົ້າເລື່ອງຫ້າມຜູ້ຍິງປະເຄນເນາະ, ບໍ່ມີຈັກບ່ອນເລີຍ. ແຕ່ວ່າຄູບາອາຈານບາງອົງ ເພິ່ນຢາກປ້ອງກັນພະໜຸ່ມເນນນ້ອຍເພິ່ນ, ຢ້ານມືພາດໄປຖືກແລ້ວຊິເກີດຄວາມມັກຄວາມຮັກຫັ້ນ, ກໍເລີຍເວົ້າວ່າຜູ້ຍິງບໍ່ໃຫ້ມາປະເຄນເດີ. ຄູບາອາຈານລຸ້ນຫຼັງກໍໄປຍຶດເອົາຄຳເວົ້າເພິ່ນ ບອກວ່າພະພຸດທະເຈົ້າບໍ່ໃຫ້ເຮັດບາດນີ້. ອັນນີ້ແຫຼະກ່າວດູພະພຸດທະເຈົ້າ ຕ້ອງລະວັງເດ້ ໂຕນີ້ເດ້ ເດີ. ໃນພະໄຕປິດົກ ໃນວິໄນປິດົກ ບໍ່ມີຫ້າມຜູ້ຍິງປະເຄນເນາະ. ຄັນຊັ້ນຜູ້ຍິງກໍປະເຄນໄດ້ ຜູ້ຊາຍກໍປະເຄນໄດ້ ເທວະດາກໍປະເຄນໄດ້ ສັດເດຍລະສານກໍປະເຄນໄດ້ໝົດ ບໍ່ມີການຫ້າມ. ເຂົ້າໃຈເນາະ? ເປັນຕາຄຽດໃຫ້ຜູ້ປະເຄນບໍ່ລະບາດນີ້? ເຫັນໝູ່ເຫັນຜູ້ຍິງໄປປະເຄນຂອງພະ ເປັນຕາຄຽດບໍ່ລະບາດນີ້? ບໍ່. ເວລາປະເຄນນີ້ຕ້ອງຍົກຂຶ້ນພ້ອມເດ້. ແຮ່ເຮັດແຕະໆແບບນີ້ບໍ່ຂຶ້ນເດ້. ຕ້ອງມີການຕູດໄປໃຫ້ຍົກຂຶ້ນ ສ່ຳໃດສ່ຳໜຶ່ງກໍໄດ້ເນາະ. ແມ່ອອກແມ່ຕົນສາມາດໄປໃຊ້ໄອ້ຕົວໄອ້ເນນຄູບາອາຈານໄດ້ບໍ່ຄະ? ຜິດບໍ່? ແລ້ວຄູບາອາຈານ ຫຼື ໄອ້ຕົວໄອ້ເນນນັ້ນ ຖ້າເຮັດຕາມແມ່ອອກ ສົມມຸດວ່າແມ່ອອກຍົກຊະ ແມ່ຍົກເພິ່ນ ເພິ່ນໃຊ້ກັນຫັ້ນນະ ແລ້ວຄູບາອາຈານ ຫຼືວ່າໄອ້ຕົວໄອ້ເນນນັ້ນ ເຮັດຕາມຄຳທີ່ແມ່ອອກຍົກນັ້ນໃຊ້ ແລ້ວເພິ່ນຜິດວິໄນບໍ່? ເປັນແມ່ຍົກບໍ່? ມີບໍ່ແມ່ຍົກທາງຫຼັງ? ແມ່ອອກຈິນດາລາ ແມ່ອອກນ້ອຍເພິ່ນຖາມວ່າ ເປັນພະເປັນຈົວນີ້ນະ ຫາກວ່າແມ່ຍົກບໍ ຫຼືວ່າແມ່ອອກຜູ້ໃດຜູ້ໜຶ່ງມາໃຊ້ເພິ່ນຫັ້ນນະ ເພິ່ນເຮັດຕາມເນີ້ຍ ເປັນອາບັດບໍ່ເນາະ? ເປັນອາບັດເພິ່ນບໍ່? ກໍຕ້ອງເວົ້າຕາມຕົງວ່າ ແມ່ຍົກນີ້ເອົາສ່ຳໃດກ່ອນເດີ. ຄັນວ່າເປັນໄວຍາວັດຈະກອນ ທີ່ປະວາລະນາໂຕຮັບໃຊ້ເພິ່ນເນາະ ແບບນີ້ນະ ເຮັດໄດ້ບາງປະການເດ້. ຢ່າງເຊັ່ນວ່າ ຄູບາ ຂ້ານ້ອຍຝາກຂ່າວໄປຫາແມ່ອອກຈິນດາລາເດີ ຄິດຮອດເພິ່ນແຮງໆ ບອກເພິ່ນມາຢ້ຽມແດ່. ອັນນີ້ເຮັດໃຫ້ແບບເນີ້ຍໄດ້ ແຕ່ຈະໄປໃຊ້ເຮັດວຽກງານການສ້າງໃຫ້ເຂົາບໍ່ໄດ້ເດ້ ບໍ່ໄດ້ເນາະ. ຄັນເຂົາໃຊ້ເຮັດວຽກງານການສ້າງບໍ່ໄດ້ ເປັນອາບັດໄດ້ນະ. ສະນັ້ນເນາະ ພະນີ້ນະ ບໍ່ມີໜ້າທີ່ໃຫ້ໄປຮັບໃຊ້ຍາດໂຍມ ບໍ່ມີ. ເຮັດອີ່ຫຍັງກໍຕາມ ຮັບໃຊ້ຍາດໂຍມບໍ່ໄດ້ເດ້ ເປັນອາບັດນະ. ນອກຈາກວ່າພໍ່ແມ່ຂອງຕົວເອງປ່ວຍ ແລ້ວໄປອຸປະຖາກດູແລເພິ່ນໄດ້ຕົວນັ້ນນະ, ແຕ່ວ່າສຳລັບແມ່ລະບໍ່ຄວນຈັບຕ້ອງຮ່າງກາຍໂດຍຕົງ. ຄັນສຳລັບພໍ່ນີ້ຈັບຕ້ອງໄດ້ໝົດ ເທົ່ານັ້ນແຫຼະເນາະ. ແຕ່ວ່າໂທດມັນມີບໍ່ລະ ອັນຜູ້ໄປໃຊ້ຄູບາອາຈານນີ້? ເຄີຍມີເລື່ອງເກີດຂຶ້ນໃນສະໄໝພຸດທະການ. ມີນາງນາງໜຶ່ງ ລາວຊື່ວ່ານາງຂຸດຊຸດຕະລາ. ເປັນຫຍັງຈຶ່ງເອີ້ນນາງຂຸດຊຸດຕະລາລະ? ນາງອຸດຕະລາທີ່ຫຼັງຄ່ອມ ຊື່ລາວຫັ້ນນະ ຫຼັງລາວຄ່ອມ. ເຄີຍຮູ້ຈັກຄົນຫຼັງຄ່ອມບໍ່ແມ່ໃຫຍ່? ຫຼັງໂກ່ງໆເນາະ ຄ້າຍໆຄົນອາຍຸ 90 ຫັ້ນນະ. ນັ້ນແຫຼະເອີ້ນວ່າຄົນຄ່ອມ. ແຕ່ວ່າລາວໄປຟັງທຳ ບັນລຸເປັນພະໂສດາບັນ. ເມື່ອບັນລຸໂສດາບັນແລ້ວ ລາວກໍມາສະແດງທຳໃຫ້ພວກນາງສາມາວະດີຟັງ. ພວກນາງສາມາວະດີກໍບັນລຸເປັນພະໂສດາບັນເປັນຕົ້ນຄືກັນ. ກໍເລີຍບອກວ່າ ແມ່ສາວໃຊ້ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ເຈົ້າບໍ່ຕ້ອງມາເຮັດວຽກໃຊ້ ຮັບໃຊ້ພວກຂ້ອຍອີກແລ້ວ. ເຈົ້າໄປຟັງທຳຢ່າງດຽວ ແລ້ວມາເທດໃຫ້ພວກຂ້ອຍຟັງ. ເພາະວ່ານາງສະໜົມຂອງພະລາຊາເຂົາອອກໄປນອກບໍ່ໄດ້. ຄັນພະລາຊາພາໄປຈັ່ງໃດຊີ້ນະ. ກໍເລີຍອາໄສນາງຄົນນີ້ໄປຟັງທຳແລ້ວມາສະແດງ ໄປຟັງທຳແລ້ວມາສະແດງ. ນາງຄົນນີ້ຈຶ່ງເປັນຜູ້ຊົງພະໄຕປິດົກ ເປັນອຸບາສິກາຜູ້ຊົງພະໄຕປິດົກເລີຍ. ເບິ່ງດູຫັ້ນນະ ຂະໜາດໃດລະເນາະ. ແຕ່ວ່າລາວພັດຫຼັງຄ່ອມເນາະ. ເພິ່ນກໍເລີຍເລົ່າເລື່ອງລາວໃຫ້ຟັງວ່າ ໃນອະດີດຕະການນາງຂຸດຊຸດຕະລານີ້ນະ ໄປເຫັນພະປັດເຈກະພຸດທະເຈົ້າອົງໜຶ່ງຫຼັງໂກ່ງໆ ເພິ່ນກໍເລີຍໄປເຍາະເຍີ້ຍ ເຮັດເຍາະເຍີ້ຍຫັ້ນນະ. ພວກເຮົາເຫັນບໍ່ ເວລາເຮົາມັກລໍ້ລຽນຄົນອື່ນຫັ້ນນະ. ເພິ່ນບອກວ່າ ເປັນເຫດໃຫ້ລາວນີ້ຕົກນະລົກໝົກໄໝ້ບໍ່ທຳມະດາ. ເກີດມາກໍເປັນຄົນຫຼັງຄ່ອມມາຫຼາຍຊາດແລ້ວພ້ອມ. ບໍ່ແມ່ນທຳມະດາໄດ໋ນີ້ໄດ໋. ໄປເຮັດເຍາະເຍີ້ຍເພິ່ນເທື່ອດຽວ ແຕ່ເພິ່ນມີຄຸນນະທຳ ມີສິນ ມີຄຸນນະທຳ. ແລະເປັນຫຍັງລາວຈຶ່ງເປັນຄົນຮັບໃຊ້ຄົນອື່ນ ທັງໆທີ່ມີບຸນບັນລຸໂສດາບັນພ້ອມ? ເພິ່ນກໍເລີຍເວົ້າວ່າ ໃນອະດີດຕະການນີ້ ລາວເຄີຍເປັນ ສະຫາຍກັບນາງພິກຂຸນີນາງໜຶ່ງ. ນາງພິກຂຸນີນາງນີ້ກໍບວດແລ້ວບັນລຸອະລະຫັນ. ເພິ່ນໄປເປັນໝູ່ກັນ ຍັງລຶ້ງເຄີຍກັນຢູ່ຊີ້ນະ. ພໍໄປຮອດ ນາງພິກຂຸນີມາຮອດ ເພິ່ນກໍແຕ່ງອົງຊົງເຄື່ອງເພິ່ນຫັ້ນນະ ແລ້ວເຮັດຫວີເຮຍ ເຮັດອຸປະກອນແຕ່ງໂຕເພິ່ນເຮຍນະ ແລ້ວເອີ້ນໃສ່ນາງພິກຂຸນີ ເກັບອັນນີ້ໃຫ້ແດ່ ເກັບອັນນີ້ໃຫ້ແດ່ ເພິ່ນວ່າ. ນາງພິກຂຸນີນາງນັ້ນກໍຄິດວ່າ ເອີ ຄັນຫາກເຮົາບໍ່ເຮັດນີ້ ລາວຊິໂກດເຮົາເດ້ນີ້. ຄັນໂກດເຮົານີ້ ລາວຊິຕົກນະລົກໝົກໄໝ້ເດ້. ບໍ່ທຳມະດາເດ້ ໂກດພະອະລິຍະເຈົ້າ ໂກດພະອະລະຫັນນີ້ນະ. ເອົາແຫຼະ ຫາກຂ້ອຍຈັບເພາະຄຳສັ່ງຂອງລາວນີ້ ລາວກໍຈະເປັນຄົນໃຊ້ເຂົາຫຼາຍຊາດ ກໍຍັງໄຄຄົນຕົກນະລົກ. ເພິ່ນກໍເລີຍໄປຈັບຍື່ນໃຫ້ ໂດຍໂທດນັ້ນແຫຼະ ໃຊ້ເພິ່ນເທື່ອດຽວ ເກີດເປັນຄົນໃຊ້ຂອງຄົນອື່ນ 500 ຊາດແຫຼະ. ອັນນີ້ຜູ້ມີສິນຫຼາຍເນາະ. ອ້າວ ຄູບາອາຈານທຳມະດາ ຫຼືໄອ້ຈົວໄອ້ເນນຢູ່ວັດ ແມ່ຊີແມ່ຂາວຢູ່ວັດ ເຮົາໄປໃຊ້ເພິ່ນບາດນີ້ ອັນນີ້ກໍຕ້ອງຄິດເບິ່ງ ມັນອາດຈະບໍ່ທໍ່ໄປໃຊ້ພະອະລະຫັນເນາະ ແຕ່ເພິ່ນມີສິນຫຼາຍກວ່າເຮົາເນາະ. ຄັນເຮົາໄປໃຊ້ເພິ່ນນີ້ ໂອ້ ອັນນີ້ກໍມີໂທດ ລະວັງເດີ ພໍ່ແມ່ອອກກໍໄດ້ເດີ ໄປໃຊ້ຄູບາ ຕຳໝາກຫຸ່ງໃຫ້ກິນແດ່ໂດ ຫິວເຂົ້ານີ້ນະ. ເອີ ລະວັງແຫຼະ ລະວັງແຫຼະ ພວກເຮົາຊິເປັນຄົນໃຊ້ເຂົາຫຼາຍ ຫຼາຍຮ້ອຍຊາດຢູ່ເນາະ. ເອີ ຜູ້ໃດໄປວັດຫັ້ນນະ ເຫັນໄອ້ຈົວກະຮ້າຍກ່ອນ ຈົວ ຈົວ ມາຊ່ອຍໄດ້ໄໝນີ້ນະ ຂີ້ຄ້ານຫຼາຍ ເພິ່ນວ່າ. ເອີ ລະວັງເດີ ລະວັງໄວ້ ແມ່ອອກຈິນດາລາດອກ ມັກໄປວັດ ໄປໃຊ້ຍາຄູ ໃຫ້ເພິ່ນຕຳໝາກຫຸ່ງມາໃຫ້ກິນ ແຕ່ງເຝີມາໃຫ້ກິນເນາະ. ບາງເທື່ອກໍໃຊ້ງ່າຍໆ ພະອັນກໍໄດ້ ເປັນຫຍັງຫຼາຍ ຢາກປະຈົບປະແຈງແມ່ອອກເນາະ. ເອົາບໍ່ເຝີນະ ເອົາບໍ່ ເພິ່ນວ່າ ມີເຝີແຊບເດີ ເອົາໃຫ້ແມ່ແດ່ພະລູກເອີຍ. ເອີ ກໍໄປເອົາມາເນາະ ພະລູກຕຳໝາກຫຸ່ງໃຫ້ແມ່ເດີ ແຊບໆເດີ ສົ້ມໆເດີ ມື້ນີ້ເດີ ເພິ່ນວ່າ. ກໍຕຽມແຫຼະ ຕຽມໄປເປັນຄົນຮັບໃຊ້. ພະກໍບໍ່ຮູ້ ໂຍມກໍບໍ່ຮູ້ ກໍເລີຍສ້າງໂທດໂດຍທີ່ບໍ່ຮູ້ໂຕ. ພວກເຮົາກໍຈື່ເດີບັດນີ້ເດີ ຄັນບາງຢ່າງຢາກໃຫ້ຄູບາອາຈານ ຢາກໃຫ້ໄອ້ຈົວໄອ້ເນນຊ່ອຍ ເຮັດຈັ່ງໃດລະ? ໄອ້ຈົວ ອະນຸເຄາະຂ້ານ້ອຍໄດ້ບໍ່? ເອົາບຸນນຳກັນໄດ້ບໍ່? ບາງຢ່າງຫັ້ນເນາະ ສົມມຸດວ່າເຮົາໄປຕາກຖ້ວຍຕາກອີ່ຫຍັງຂອງວັດຂອງວາໄວ້ ເກັບບໍ່ທັນ ຝົນມັນກໍຊິມາແລ້ວ. ຄູບາອາຈານບອກ ໄອ້ຈົວໄອ້ເນນ ອະນຸເຄາະຂ້ານ້ອຍແດ່ ເອົາບຸນນຳກັນເນາະ. ຊວນເພິ່ນເຮັດບຸນບໍ່ຜິດ ຊວນເພິ່ນເຮັດບຸນຫັ້ນນະ ຄັນໃຊ້ເພິ່ນແລ້ວມັນຜິດເດີ. ປ່ຽນຄຳເວົ້າເດີ ໃສ່ໃຈໃຫ້ດີວ່າ ເອົາບຸນນຳກັນເດີຂ້ານ້ອຍເດີ. ຕ່າງໄດ໋ແມ່ອອກ ຕ່າງໄດ໋ແມ່ອອກນ້ອຍເອີຍ ອັນເອົາບຸນນຳກັນກັບໃຊ້ນີ້ຕ່າງຢູ່ນະ. ກໍຝາກໄວ້ເດີ. ເອີ ແມ່ອອກ ແມ່ເພັດເພິ່ນຖາມວ່າ ໂທດຂອງສິນຫ້າມັນເປັນແນວໃດ? ຫາກວ່າມາໃນພະສູດເວົ້າໂດຍລວມໆ ໂທດຂອງຄວາມເປັນຜູ້ທຸສິນ ໜຶ່ງເລີຍກໍຄືຈະເສື່ອມຈາກໂພຄະ ເພາະມີຄວາມປະໝາດເປັນເຫດ ຈາກຊື່ສຽງກິດຕິສັບອັນຊົ່ວຊ້າກໍຟຸ້ງຂະຈອນໄປ ຈັ່ງຊີ້ເປັນຕົ້ນນີ້ແຫຼະ ເກີ້ເຂີນໄປໃນສະມາຄົມ ຕາຍແລ້ວເຂົ້າເຖິງອະບາຍ ທຸກຄະຕິ ວິນິບາດນະ. ແຕ່ຖ້າຫາກເຈາະຈົງເປັນຂໍ້ໆ ບາດນີ້ ໃນສັບພະລະຫູສະສູດ ອັນນີ້ອາດຕະມາກໍເທດປະຈຳນັ້ນແຫຼະ ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ ປານາຕິບາດອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນນັ້ນຜູ້ເປັນມະນຸດແລ້ວໃຫ້ເປັນຜູ້ມີອາຍຸສັ້ນ. ເວົ້າງ່າຍໆກໍຄືຕົກນະລົກຍ້ອນຂ້າສັດຫັ້ນນະ ມາເປັນມະນຸດແລ້ວ ບາບຂໍ້ນີ້ສົ່ງຜົນກະຕາຍໄວ ອາຍຸສັ້ນ. ພິກຂຸທັງຫຼາຍ ອະທິນນາທານອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນນັ້ນຜູ້ເຂົ້າເຖິງຄວາມເປັນມະນຸດແລ້ວໃຫ້ເສື່ອມຈາກຊັບ ມີຊັບສົມບັດ ດຽວກະມີຄົນລັກຂະໂມຍ, ດຽວກະເຈົ້າໃຫຍ່ນາຍໂຕຮິບໄປ, ດຽວກະໄຟໄໝ້, ດຽວກະນ້ຳຖ້ວມ, ດຽວກະລູກເຕົ້າລ້າງຜານ, ດຽວກະຫຼົງລືມບ່ອນໄວ້, ດຽວກະຫາຍໄປຊື່ໆ. ເນີ້ຍ ອັນນີ້ເປັນໂທດຂອງອະທິນນາທານ, ເຮັດໃຫ້ຕົກນະລົກແລ້ວບໍ່ພໍ, ມີຊັບກໍເສຍຊັບ. ພິກຂຸທັງຫຼາຍ, ກາເມສຸມິດສາຈານ ອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ, ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດຂອງກາເມສຸມິດສາຈານ ຍ່ອມເຮັດບຸກຄົນນັ້ນໃຫ້ເປັນຜູ້ມີສັດຕູຫຼາຍ. ຜູ້ໃດກະຊັງຄົນແບບເນີ້ຍ, ເຮັດດີປານໃດເຂົາກະຊັງ, ເຮັດງາມປານໃດເຂົາກະຊັງ, ເຂົາກະບໍ່ມັກ. ອາດຕະມາກໍມານຶກເຖິງຕົວເອງໄດ້ນີ້ກໍໄດ້. ເຮົາກໍຄືວ່າບໍ່ໄດ້ໄປເຮັດອີ່ຫຍັງໃຫ້ຜູ້ໃດນະ, ແຕ່ວ່າເຂົາຄືຊັງເຮົາແທ້. ສົງໄສອະດີດເຄີຍຜິດສິນຂອງກາເມມາຫຼາຍເນາະ. ຜູ້ໃດກໍບໍ່ມັກ. ຫຼືວ່າເປັນນຳເທດເລື່ອງເງິນເລື່ອງຄຳຫຼາຍບໍ່? ເຂົາຈັ່ງບໍ່ມັກນີ້. ເວົ້າວິໄນຂັດໃຈພະ, ພະບໍ່ມັກ. ເວົ້າທຳມະຂັດໃຈໂຍມ, ໂຍມກໍບໍ່ມັກອີກເດ້ນີ້. ເນາະ. ບາງຄົນເຮັດດີເອົາແທ້ເອົາວ່າຍາດໂຍມ, ແຕ່ເຂົາກໍຊັງ. ເຂົາກໍຊັງ. ໄປໃສເຂົາກໍຢາກຕີຢາກຂ້າ ໄປແບບເນີ້ຍ, ມີສັດຕູຫຼາຍ. ຈື່ເດີ. ພິກຂຸທັງຫຼາຍ, ມຸສາວາດອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ, ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນນັ້ນຜູ້ເຂົ້າເຖິງຄວາມເປັນມະນຸດແລ້ວ ໃຫ້ຖືກກ່າວຕູດ້ວຍຄຳເວົ້າບໍ່ຈິງ. ເຮັດໃຫ້ເຮົາຕົກນະລົກໄດ້ ຂີ້ຕົວະນີ້ນະ. ບາດມາເກີດເປັນມະນຸດແລ້ວ ຖືກເຂົາກ່າວຕູ, ບໍ່ໄດ້ເຮັດເຂົາກໍວ່າເຮັດ, ບໍ່ໄດ້ເວົ້າເຂົາກໍວ່າເວົ້າ, ບາງເທື່ອຕ້ອງຖືກຈອງຈຳ, ບາງເທື່ອຖືກທຸບຕີ, ບາງເທື່ອຖືກດ່າວ່າ, ບາງເທື່ອຖືກປັບໃໝ, ບາງເທື່ອຖືກຂ້າຖິ້ມກໍມີ. ບໍ່ໄດ້ເຮັດຫຍັງແຕ່ຖືກເຂົາຂ້າຖິ້ມ, ບາງຄົນບໍ່ໄດ້ເຮັດຫຍັງແຕ່ຕິດຄຸກ. ຍ້ອນຫຍັງ? ຖືກກ່າວຕູດ້ວຍຄຳເວົ້າບໍ່ຈິງ, ເພາະມຸສາວາດຕົວເອງເຄີຍເຮັດມາໃນອະດີດນັ້ນ. ມາສັງເກດເບິ່ງແມ່ນເນາະ, ບາງບຸກຄົນເນາະ ບໍ່ໄດ້ເຮັດຫຍັງ, ພຸ້ນເຂົາຈັບໄປ. ມື້ນັ້ນອາດຕະມາໄດ້ຍິນຂ່າວເນາະ, ມີພໍ່ອອກຜູ້ໜຶ່ງຕິດຄຸກ 3 ປີ. ພໍຕິດຄຸກໄປແລ້ວ 3 ປີ, ສານມາວິນິດໄສໃໝ່ວ່າລາວບໍ່ຜິດ. ເບິ່ງແມ, ຄອບຄົວກໍເອົາຜົວໃໝ່ລຽບຮ້ອຍ, ການງານກໍບໍ່ມີແລ້ວ, ແລ້ວໃຜລະຈະຮັບຜິດຊອບບາດນີ້? ແຕ່ບໍ່ໄດ້ຜິດຫຍັງ. ເຫັນບໍ່, ເວລາຄວາມຊົ່ວມັນສົ່ງຜົນນະ, ຍອມຮັບໃຫ້ໄດ້ກໍແລ້ວກັນ, ຄັນເຮົາມັກຕົວະເນາະ. ອັນນີ້ໂທດຂອງມັນໃດ໋, ໂທດຂອງມັນ. ລະວັງລະ ອັນຕົວະຫຼານໄປວັດຫັ້ນນະ, ພໍ່ແມ່ຕູ້ກໍໄດ້. ຫຼານມາຂໍເງິນ, ເພິ່ນຟ້າວຈັບເງິນເຊື່ອງເຂົ້າໝາກເສື້ອ ໝາກກະຕ້ອງແລງເພິ່ນ, ກູບໍ່ມີ ເພິ່ນວ່າ. ທີ່ແທ້ເຊື່ອງໃສ່ເສື້ອກະຕ້ອງແລງເພິ່ນແລ້ວເນາະ. ອາດຕະມາເອີ້ນວ່າເສື້ອໝາກກະຕ້ອງແລງເດີ. ເຮົາມັກຕົວະ ກໍຕ້ອງຍອມຮັບຜົນຂອງມັນ. ພະພຸດທະເຈົ້າເວົ້າໂທດຂອງຄວາມສໍ້ສຽດ, ເວົ້າຄຳຫຍາບແລ້ວເວົ້າເພີ້ເຈີ້, ອາດຕະມາຈະບໍ່ເວົ້າ, ຈະລັດໄປຫາສຸລາເລີຍ, ເພາະວ່າແມ່ເພັດຖາມເລື່ອງສິນ. ພະພຸດທະເຈົ້າກໍຕັດອີກວ່າ, ພິກຂຸທັງຫຼາຍ, ສຸລາເມໄລອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ, ຍ່ອມເຮັດບຸກຄົນນັ້ນໃຫ້ເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ. ແຕ່ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນນັ້ນຜູ້ເຂົ້າເຖິງຄວາມເປັນມະນຸດແລ້ວໃຫ້ເຖິງຄວາມເປັນບ້າ. ມາເກີດເປັນມະນຸດກໍເປັນບ້າເປັນບໍ, ຍາດໂຍມເອີຍ, ໂທດຂອງສຸລານີ້ນະ ເຮັດໃຫ້ເປັນບ້າເນາະ. ມັກບໍ່ລະແມ່ໃຫຍ່ແບບນີ້? ຄັນບໍ່ມັກເຂົາກໍຕ້ອງລົດລະເລີກໄດ້ນີ້ເນາະ, ລົດລະເລີກ. ເຄີຍສັງເກດຕົວເອງບໍ່? ເວລາເມົາມາແລ້ວມັນເໝືອນຄົນບ້າບໍ່? ເຄີຍບໍ່ແມ່ອອກນ້ອຍ? ເຄີຍສັງເກດຕົວເອງບໍ່? ເພິ່ນບອກວ່າໂທດຂອງສຸລານີ້ມີຫົກປະການໃຫຍ່ໆເດີ. ໜຶ່ງ, ດື່ມສຸລາເປັນເຫດໃຫ້ເສຍຊັບ. ແລ້ວສົງການນີ້ກໍຕິດໜີ້ຫຼາຍຄົນຢູ່ດອກ ອາດຕະມາວ່າເນາະ. ບາງເທື່ອກິນເຂົ້າບ່າຍເກືອຄືເຂົາເວົ້າກໍບໍ່ຈັກ. ສອງ, ເສື່ອມປັນຍາ, ປັນຍາເສື່ອມໄປ, ຄິດຫຍັງກໍຄິດບໍ່ອອກ. ຄົນຕິດເຫຼົ້າເມົາສຸລານີ້ນະ ຄິດຫາຢູ່ຫາກິນກໍຍາກ. ສາມ, ເສຍສຸຂະພາບ ແມ່ນບໍ່? ໂລກຕັບຄົງຕັບແຂງ ໂລກອີ່ຫຍັງມາໝົດລະ. ສີ່, ບໍ່ມີຄວາມລະອາຍ. ລະອາຍບໍ່ເວລາເມົາມາແລ້ວ? ແນວບໍ່ເຄີຍເວົ້າກໍເວົ້າໄດ້, ແນວບໍ່ເຄີຍເຮັດກໍເຮັດໄດ້. ຕອນເພິ່ນບໍ່ທັນກິນເຫຼົ້າເນີ້ຍ ຍ່າງເຂົ້າຫ້ອງນ້ຳ ມີກອນສາມກອນ ໃສ່ໝົດທຸກກອນ, ຢ້ານຄົນເຫັນເພິ່ນເຂົ້າຫ້ອງນ້ຳ. ຟາດເຂົ້າໄປຫ້າຈອກ ແລ້ວເພິ່ນນັ້ນດຶງສົ້ງອອກຄາໂຕະໝູ່ນັ່ງຫັ້ນແຫຼະ ຍ່ຽວຢູ່ຕໍ່ໜ້າໝູ່ແຫຼະ ບໍ່ອາຍຈັກດີ້ ແມ່ນບໍ່? ແມ່ນບໍ່ແມ່ອອກນ້ອຍ? ສະແດງແມ່ອອກນ້ອຍເຄີຍເດ້ນີ້ ອາດຕະມາວ່ານີ້ ເຄີຍເຫັນ ເຄີຍເຫັນ ບໍ່ແມ່ນເຄີຍເປັນ ເຄີຍເຫັນ ອາດຕະມາກໍເຄີຍເຫັນ ອາດຕະມາມີໝູ່ ແລ້ວອາດຕະມາມັກເມົາພ້ອມ ມັກເມົາມັກມ່ວນ ເປັນແບບນັ້ນອີ່ຫຼີ ຕົວເອງກໍເຄີຍເປັນເນາະ ນີ້ບໍ່ລະອາຍເດ້ ແນວບໍ່ເຄີຍເວົ້າກໍເວົ້າໄດ້ ແນວບໍ່ເຄີຍເຮັດກໍເຮັດໄດ້ ທ່າເຕັ້ນ ໂອ້ຍ ຈັກມາແຕ່ໃສ ທ່າເຕັ້ນເພິ່ນຫັ້ນນະ ເພິ່ນໄປຄິດຄົ້ນມາແຕ່ໃສກໍບໍ່ຈັກ ເຕັ້ນໄດ້ໝົດ ນີ້ບໍ່ລະອາຍ. ຫ້າ ກໍ່ຄວາມທະເລາະວິວາດ ແມ່ນບໍ່? ກໍ່ຄວາມທະເລາະວິວາດບໍ່? ດຽວກໍຕີໝູ່ຕີພວກ ດຽວກໍຕີຄົນອື່ນ ໜັກໆເຂົ້າຕີຮອດລູກຮອດເມຍ ຮອດພໍ່ຮອດແມ່ ຮອດເຮືອນຮອດຊານ ແມ່ນບໍ່? ນີ້ກໍ່ຄວາມທະເລາະວິວາດ ຫຼົງກະທຳກາລະ ຕອນຕາຍກໍເລີຕາຍ ສຸດທ້າຍກໍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ນີ້ ອັນນີ້ໂທດຂອງມັນ. ປັດຈຸບັນເຮົາຍັງເໝືອນຄົນບ້ານະ ບໍ່ເຊື່ອເອົາລອງເບິ່ງເດີ ເອົາກ້ອງວິດີໂອໄປຖ່າຍໄວ້ ຕອນເລີ່ມກັບຕອນຈົບ ມັນເປັນແບບໃດ? ເນາະ ອັນນີ້ກໍເວົ້າໂທດຂອງສິນໃຫ້ແມ່ເພັດຟັງວ່າ ຄັນເຈາະຈົງໄປແຕ່ລະຂໍ້ຈະເປັນແບບນີ້ ສະແດງວ່າ ໂອ້ ເປັນຄຳຖາມທີ່ດີ. ແມ່ອອກຫຍັງເກາະ? ແມ່ອອກວຽງໄຊ. ຄຳຖາມດີຫຼາຍ. ຖ້າຫາກວ່າພວກເຮົາເຮັດບຸນ ນິມົນຄູບາອາຈານມາເຮືອນ ຖວາຍທານ ແຕ່ທານຂອງເຮົານັ້ນນະ ກໍມີການຂ້າປູຂ້າປາ ຂ້າເປັດຂ້າໄກ່ມາຖວາຍຄູບາອາຈານແດ່ ມາຮັບແຂກແດ່. ຖາມວ່າບຸນທີ່ເຮົາເຮັດນັ້ນນະ ມັນສົ່ງຜົນໃຫ້ເປັນສຸກ ແລະ ຂໍ້ທີ່ເຮົາໄປຂ້າສັດມາເຮັດບຸນນັ້ນ ມັນຈະສົ່ງຜົນໃຫ້ເປັນທຸກ ໃຫ້ເຮົາຕ້ອງຮັບໂທດບໍ່? ກໍຕອບວ່າ ບໍ່ມີສິ່ງທີ່ເຮັດໄປແລ້ວຈະບໍ່ສົ່ງຜົນ. ເອົາໄປລົບລ້າງກັນບໍ່ໄດ້ນະ ເອົາລົບລ້າງກັນບໍ່ໄດ້ເດ້. ຕ່າງແຕ່ວ່າອັນໃດຫຼາຍກ່ອນ ມັນກໍສົ່ງຜົນກ່ອນ. ອັນໃດຫຼາຍກ່ອນຫັ້ນນະເນາະ ອັນທີ່ມັນມີກຳລັງໜ້ອຍກ່ອນ ມັນກໍສົ່ງຜົນໄດ້ໜ້ອຍ ສົ່ງຜົນທີຫຼັງ ແບບນີ້. ຖ້າຫາກເຮົາຂ້າສັດ ເຮົາກໍຕ້ອງຍອມຮັບວ່າ ຄັນໂຕຂ້າສັດສົ່ງຜົນ ກໍຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ເກີດມາຊາດໃດອາຍຸຊິສັ້ນເຂົ້າ. ແຕ່ຖ້າຫາກວ່າກຸສົນຂໍ້ທານສົ່ງຜົນ ມັນກໍເປັນປັດໄຈໃຫ້ເຮົາເຂົ້າເຖິງສຸຄະຕິ ເປັນປັດໄຈໃຫ້ເຮົາມັ່ງຄັ່ງລ່ຳລວຍ. ຄົນລວຍຕາຍໄວມີບໍ່? ພວກແມ່ອອກວ່າ ມີ ແມ່ນບໍ່? ຄົນທຸກນານຕາຍມີບໍ່? ມີ. ບາງຄົນບໍ່ມັກໃຫ້ທານ ແລ້ວຂ້ອຍກໍບໍ່ຂ້າສັດອີກ ກໍທຸກ ທຸກດົນເນາະ. ເອົາໄປລົບລ້າງກັນບໍ່ໄດ້. ພະພຸດທະເຈົ້າເຄີຍອຸປະມາໄວ້ໃນໂລນະກະສູດ. ພະອົງອຸປະມາໄວ້ເໝືອນກັບບຸກຄົນເອົາເກືອໜຶ່ງກຳມືໄປໃສ່ລົງໃນຖ້ວຍນ້ຳ. ຖ້ວຍນ້ຳເຄັມບໍ່? ເຄັມ. ຍ້ອນຫຍັງ? ເກືອຫຼາຍ ນ້ຳໜ້ອຍເນາະ. ຕົງກັນຂ້າມ ບາດນີ້ເໝືອນກັບບຸກຄົນເອົາເກືອສ່ຳເກົ່ານີ້ແຫຼະ ໄປຖິ້ມລົງແມ່ນ້ຳຄົງຄາ. ແມ່ນ້ຳຄົງຄາເຄັມບໍ່? ເປັນຫຍັງ ເກືອໜ້ອຍ ຫຼື ເກືອສ່ຳເກົ່າ? ແມ່ນຫຍັງຫຼາຍຂຶ້ນ? ສະແດງບໍ່ແມ່ນວ່າເກືອໜ້ອຍ ເກືອສ່ຳເກົ່າ ແຕ່ນ້ຳຫຼາຍຂຶ້ນ. ຫາກອຸປະມານ້ຳເປັນເໝືອນບຸນ ເກືອເປັນເໝືອນບາບ. ຄັນບາບມັນຍັງສ່ຳເກົ່ານັ້ນນະ ແຕ່ເຮັດບຸນຫຼາຍຂຶ້ນ ຫຼາຍຂຶ້ນ ບາບມັນກໍສົ່ງຜົນໄດ້ເທື່ອລະໜ້ອຍ ເທື່ອລະໜ້ອຍ ເໝືອນກັບເກືອທີ່ມັນບໍ່ເຊົາເຄັມ ແຕ່ມັນເຄັມໜ້ອຍ. ຕອນນີ້ນີ້ຮ້ອນບໍ່ຕອນນີ້? ເວົ້າຕົງໆ ໂລດ ຮ້ອນບໍ່? ຖາມອາດຕະມາຄືນເບິ່ງດູ ອາດຕະມາຮ້ອນບໍ່? ຮ້ອນ. ແຕ່ເມື່ອທຽບກັບໄຟນະລົກນີ້ ອັນໃດທຸກກວ່າກັນ? ກັບໄຟນະລົກທຸກກວ່າກັນ. ນີ້ແຫຼະ ຄັນຄວາມຊົ່ວມັນສົ່ງຜົນແຮງໆ ມັນກໍຕ້ອງທຸກເໝືອນກັບໄຟນະລົກນັ້ນແຫຼະ. ເບົາລົງມາກໍເປັນໂລກເປັນໄພ ເຈັບປວດຮຸນແຮງຫັ້ນ. ແຕ່ຄວາມຮ້ອນທີ່ເຮົາພໍ້ຊຸມື້ນີ້ ມັນກໍເປັນຜົນຂອງຄວາມຊົ່ວທີ່ເຮົາເຮັດ ແຕ່ວ່າມັນສົ່ງຜົນໜ້ອຍໜຶ່ງ ມັນກໍເລີຍຮ້ອນສ່ຳນີ້ແຫຼະ ຊື່ໆ ເນາະ. ຄັນຊັ້ນສິ່ງທີ່ເຮົາເຮັດຜ່ານມາຫັ້ນນະ ມັນບໍ່ສາມາດແກ້ໄຂໄດ້ ໄປຕັດກຳຕັດເວນ ໄປ ເຮັດບຸນລ້າງບາບບໍ່ມີທາງເປັນໄປໄດ້. ມີແຕ່ວ່າເຮົາບໍ່ຢາກໃຫ້ມັນສົ່ງຜົນເຮົາແຮງໆ ເຮົາກໍຕ້ອງເຮັດບຸນເພີ່ມຫຼາຍໆຂຶ້ນເນາະ. ຄືເຂົາມັກໄປປ່ອຍສັດ ມັນກໍຊື່ວ່າໃຫ້ຊີວິດ. ຜູ້ໃຫ້ຊີວິດກໍມີສ່ວນໃນການໄດ້ຊີວິດທີ່ຍືນຂຶ້ນ ມັນກໍໄປບັ່ນທອນໂຕນັ້ນເນາະ. ໂຕນີ້ໄດ້ໂອກາດສົ່ງຜົນກ່ອນ ມັນກໍອາຍຸຍືນ, ໂຕນັ້ນກໍໂຈະໄວ້ ໃຫ້ຂ້ອຍທຸກເທື່ອລະໜ້ອຍ ເທື່ອລະໜ້ອຍເອົາ ແບບນີ້. ຕົງກັນຂ້າມບາດນີ້ ເຈົ້າກໍເຄີຍເຮັດບຸນມາ ແຕ່ເຈົ້າຍັງໄປເຮັດບາບຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ກໍເໝືອນເກືອແຫຼະ. ນ້ຳສ່ຳເກົ່າ ເກືອລະເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ມັນກໍເຂັ້ມຂຶ້ນ ເຂັ້ມຂຶ້ນ ແມ່ນບໍ່ລະ? ອັນນີ້ຄືກັນ ມັນກໍເລ່ນງານເຈົ້າທຸກໜັກໆເລີຍ. ເຫັນບໍ່ ບາງຄົນນະ ໄຟໄໝ້ຖິ້ມເລີຍ ຊັບ ທຸກໜັກບໍ່? ໜັກ. ແຕ່ບາງຄົນບໍ່ເປັນຈັ່ງຊັ້ນ ໄປໃຊ້ໄປຈ່າຍແນວບໍ່ມີປະໂຫຍດຫັ້ນນະ ກະພິນາດຄືກັນ. ຕ່າງແຕ່ວ່າມັນເທື່ອລະໜ້ອຍ ທຸກເທື່ອລະໜ້ອຍ ເທື່ອລະໜ້ອຍ. ບາງຄົນໄຟໄໝ້ບາດດຽວ, ບາງຄົນຖືກເຂົາໂກງເທື່ອລະ 10 ພັນ 20 ພັນ ເທື່ອລະແສນ 2 ແສນ, ແຕ່ມັນກໍເປັນໂທດຂອງອະທິນນາທານຄືກັນຊີ້ນະ. ເຂົ້າໃຈເນາະ? ເພາະສະນັ້ນເນາະ ບາບເຮັດກໍຕ້ອງໄດ້ຮັບຜົນຂອງມັນ, ບຸນເຮັດກໍຕ້ອງໄດ້ຮັບຜົນຂອງມັນ, ບໍ່ສາມາດທີ່ຈະກົບເກື່ອນກັນໄດ້. ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ, ມີພະອົງໜຶ່ງ ກໍໜ້າຕາດີເດ້ ຫຼໍ່ເຫຼົາ, ອາດຈະຄືອົງຂ້າງໆອາດຕະມານີ້ແຫຼະເນາະ. ເພິ່ນຟັງທຳແລ້ວເພິ່ນຢາກບວດ ກໍເລີຍອອກບວດ. ພໍອອກບວດໄປ ບວດໄປ ປາກົດວ່າເປັນຕຸ່ມ ເປັນຕຸ່ມລະຄັນແລ້ວກໍເກົາເນາະ, ຕຸ່ມໃຫຍ່ຂຶ້ນ ໃຫຍ່ຂຶ້ນ ແຕກເນົ່າ, ເປັນຕຸ່ມໃໝ່ ເປັນຂຶ້ນ ເປັນຂຶ້ນ ກໍແຕກເນົ່າ ມັນບໍ່ເຊົາຈັກເທື່ອ. ສຸດທ້າຍໂຕເພິ່ນເລະເບິດເລີຍ. ຄູບາອາຈານອົງອື່ນກໍ ໂອ້ຍ ເອົາບໍ່ໄດ້ແລ້ວ ບໍ່ຢູ່ນຳແລ້ວ ມັນເໝັນ ມັນເໝັນ ມັນກຸຍ ມັນຂີ້ດຽດ. ເພິ່ນກໍນອນຢູ່ ຈົນພະພຸດທະເຈົ້າ ພະອານົນໄປເຫັນ ຈັ່ງຄ່ອຍມາອຸປະຖາກ ມາດູແລເພິ່ນ ຊັກຜ້າຊັກຫຍັງໃຫ້ ເຊັດເນື້ອເຊັດໂຕ ສະແດງທຳໃຫ້ຟັງ ບັນລຸເປັນພະອະລະຫັນ ແລ້ວເພິ່ນກໍປະລິນິບພານ. ເບິ່ງແມ ຄົນມີບຸນຂະໜາດຈະບັນລຸອະລະຫັນໄດ້ນີ້ ແມ່ອອກນ້ອຍເອີຍ. ແຕ່ວ່າເປັນໂລກໄພໄຂ້ເຈັບຮຸນແຮງ. ພິກຂຸທັງຫຼາຍກໍຖາມວ່າ ເຂົາເປັນແນວໃດແລ້ວ ພະອົງເນີ້ຍ ຕາຍແລ້ວໄປໃສ? ພະພຸດທະເຈົ້າກໍບອກ ປະລິນິບພານແລ້ວ. ອ້າວ ເປັນຫຍັງລາວຄືປ່ວຍໄຂ້ແບບນີ້ຂະນ້ອຍ? ລາວເຮັດໂທດອີ່ຫຍັງມາ? ພະພຸດທະເຈົ້າເລີຍບອກວ່າ ໃນອະດີດຕະການລາວເຄີຍເປັນນາຍພານນົກ. ນາຍພານນົກກໍໄປຍິງນົກ ໄປໃສ່ແຮ້ວແມ່ນບໍ່ລະ? ບາງເທື່ອກໍຈັບໄດ້ໂຕເປັນແດ່ ຈັບໄດ້ໂຕຕາຍແດ່ ກໍມາຄ້າກິນແດ່ ຂາຍແດ່ ລ້ຽງຄອບລ້ຽງຄົວແດ່ ແມ່ນບໍ່? ບາງໂຕທີ່ລາວ ສະໄໝກ່ອນມັນບໍ່ມີຕູ້ແຊ່ຄືພວກເຮົານີ້ເນາະ, ບາງໂຕທີ່ລາວຢາກໃຫ້ມັນສົດ ລາວກໍຫັກຂາຫັກປີກເອົາໄວ້ ບໍ່ໃຫ້ມັນໄປໄດ້ຊີ້ນະ ຢ້ານມັນໜີຫັ້ນນະ. ເຄີຍບໍ່ລະ ເຮົາຫັກຂາກົບຫັ້ນນະ ເຄີຍບໍ່ແມ່ໃຫຍ່? ກ່ອນຈະປົ່ນມັນຫັ້ນນະ ນັ້ນແຫຼະ ຢ້ານມັນໜີລະ ມື້ອື່ນຈັ່ງຊິປົ່ນ ຫັກໄວ້ກ່ອນ ຕຽມໂຕ. ອັນນີ້ກໍໄດ້ ອົງນີ້ເຮັດຄືກັນເລີຍ ເຮັດແບບນີ້ແຫຼະແມ່ອອກ. ແຕ່ຢູ່ມາມື້ໜຶ່ງລາວກໍປີ້ງນົກ ກຳລັງຈະກິນເຂົ້າ ມີພະອະລະຫັນອົງໜຶ່ງຍ່າງມາໜ້າເຮືອນ ມາຢືນບິນທະບາດ. ລາວກໍຄິດໃນໃຈວ່າ ໂອ້ ໃຫ້ທານໄດ້ຈັກເທື່ອກໍຊິບໍ່ດີບໍ່ ເຮົານີ້ກໍໄດ້ ຄວາມບໍ່ດີກໍເຮັດມາຫຼາຍແລ້ວເດ້. ກໍເລີຍເອົາປີ້ງນົກກັບເຂົ້ານີ້ໄປໃສ່ບາດ. ໃສ່ບາດປຶບ ຕັ້ງຄວາມປາດຖະໜາ ທ່ານຜູ້ຈະເລີນ ທ່ານໄດ້ຮູ້ເຫັນທຳອັນໃດ ຂໍໃຫ້ຂ້ານ້ອຍໄດ້ຮູ້ເຫັນທຳອັນນັ້ນເໝືອນກັນກັບທ່ານແດ່ເດີ. ບໍ່ໄດ້ປາດຖະໜາລວຍ ບໍ່ໄດ້ປາດຖະໜາໃຫ້ເກີດໃນສຸຄະຕິໂລກສະຫວັນ, ປາດຖະໜາວ່າຂໍໃຫ້ໄດ້ຮູ້ເຫັນທຳເໝືອນກັບທ່ານ, ທ່ານຄືສະຫງົບສະຫງຽມແທ້ ຄືມີສຸກແທ້. ແລ້ວໄປ ກໍໄປເຮັດຄືເກົ່າ, ໄປລ່ານົກມາຂາຍມາກິນຄືເກົ່າ. ຫຼັງຈາກຕາຍແລ້ວຕົກນະລົກ. ຂະໜາດເຮັດບຸນກັບພະອະລະຫັນມັນບໍ່ສົ່ງຜົນນະ, ເພາະຂ້າເປັນປົກກະຕິ, ກ່ອນຕາຍລະນຶກເຫັນ. ພົ້ນຈາກນະລົກແລ້ວມາເກີດເປັນມະນຸດ, ເປັນຄົນຈົບຄົນງາມເດ້. ແຕ່ອອກບວດ, ພໍອອກບວດ, ໂທດທີ່ລາວເຄີຍບຽດບຽນສັດນັ້ນນະ, ມັນກໍເລີຍເຮັດໃຫ້ລາວນີ້ຕ້ອງປ່ວຍໄຂ້ໜັກ, ເປື່ອຍຮອດຊີ້ນ ຮອດເອັນ ຮອດກະດູກພຸ້ນ. ລາວເຄີຍໄປຫັກ ເຄີຍໄປບຽດບຽນ ຫັກປີກ ຫັກຂານົກເປັນຕົ້ນ. ໂທດຢ່າງຂອງມັນເດ້ນີ້, ຢ່າງເບົາເດ້ແມ່ໃຫຍ່ເອີຍ. ອັນຕົກນະລົກຫັ້ນມາແລ້ວ, ແຕ່ໂຕບຽດບຽນກໍຍັງເຮັດໃຫ້ລາວຕ້ອງປ່ວຍໄຂ້ໜັກຢູ່. ແຕ່ວ່າບຸນລາວກໍເຮັດມາ, ປາດຖະໜານິບພານມາ, ລາວກໍເລີຍມາບັນລຸນິບພານ. ຍ້ອນເຂົ້າໄປໃກ້ພະພຸດທະເຈົ້າຊື່ໆເດ້. ຄັນຢູ່ໄກໆພະພຸດທະເຈົ້າຄືເຮົານີ້ ໂອ້ຍ ກັບບ້ານເກົ່າແລ້ວພວກເຮົາອະ ເນາະ. ສະແດງວ່າເຮັດ ບາດນີ້ເຮັດຈັ່ງໃດດີບາດນີ້? ກະເບິ່ງເຈດຕະນາ. ຄັນຢາກໃຫ້ເຂົາຂ້າ ໄດ້ບາບນຳ. ຄັນສັ່ງໃຫ້ຂ້າ ເປັນປານາຕິບາດນຳ. ຄັນບໍ່ໄດ້ສັ່ງໃຫ້ຂ້າ ແຕ່ຍິນດີໃນການຂ້າຂອງເຂົາ ບໍ່ເປັນປານາຕິບາດ ແຕ່ມີໂທດນຳ ເພາະຕົວເອງຍິນດີໃນການຕາຍຂອງຄົນອື່ນ ຂອງສັດອື່ນ. ແຕ່ເຂົາຂ້າເອງ ເຮົາກໍບໍ່ໄດ້ຍິນດີ ແຕ່ເຮັດມາແລ້ວຂ້ອຍກໍກິນ ອັນນີ້ກໍບໍ່ມີໂທດຫຍັງ. ແຕ່ກິນດ້ວຍຄວາມໂລບ ໂລບເປັນບຸນຫຼືເປັນບາບ? ບາບຄືເກົ່າ ແຕ່ວ່າບໍ່ໄດ້ບາບຂໍ້ປານາຕິບາດ ບໍ່ໄດ້ບາບຂໍ້ບຽດບຽນສັດ ບາບຂໍ້ໂລບພີ້. ກິນແລ້ວກໍເຕັ້ນໄປພ້ອມ ຈະເປັນຈັ່ງໃດລະ? ອັນນັ້ນກໍໂລບຄືເກົ່າ ເພີນເດ້ເນາະ ບາບຄົນລະຂໍ້ກັນ ບາບຄົນລະຂໍ້. ແຕ່ຄັນກິນແບບມີສະຕິສຳປະຊັນຍະ ກໍບໍ່ບາບ. ຈະບາບຄື ໜຶ່ງ ສັ່ງຂ້າ ສອງ ຍິນດີໃນການຂ້າ ສັນລະເສີນການຂ້າ ອັນນີ້ຈະບາບ. ມີຜູ້ໃດອີກບໍ່? ອາຈານບໍ່ໄດ້ສັ່ງຂ້າ ອາຈານບໍ່ໄດ້ສັ່ງຂ້າ. ຄູບາອາຈານຫັ້ນນະ ເພິ່ນບໍ່ໄດ້ສັ່ງໃຫ້ເຮົາຂ້າ ບໍ່ໄດ້ຍິນດີໃນການຂ້າຂອງເຮົາເນາະ. ຄັນເພິ່ນຮູ້ນີ້ວ່າແມ່ອອກຕັ້ງໃຈຂ້າໃຫ້ເພິ່ນ ເພິ່ນສັນເພິ່ນເປັນອາບັດໄດ້ພະ. ຄືອາດຕະມາສົມມຸດເນາະ ເຫັນຢູ່ວ່າແມ່ອອກຂ້າມາໃຫ້ອາດຕະມາສັນ ອາດຕະມາສັນບໍ່ໄດ້ ຄັນສັນກໍເປັນອາບັດ. ຫຼືໄດ້ຍິນມາວ່າແມ່ອອກຈະຂ້າມາໃຫ້ອາດຕະມາ ອາດຕະມາໄປກິນກໍເປັນອາບັດ. ສົງໄສຢູ່ວ່າ ເອ ແມ່ອອກນີ້ຂ້າມາບໍ່ ຍັງກິນຢູ່ກໍເປັນອາບັດຄືເກົ່າ. ພຸດທະເຈົ້າບອກວ່າ ເຮົາອະນຸຍາດປາ ແລະ ຊີ້ນທີ່ບໍລິສຸດໂດຍສ່ວນສາມ. ໂດຍສ່ວນສາມຄືຫຍັງລະ? ບໍ່ເຫັນວ່າເຂົາຂ້າມາເພື່ອຕົນ, ບໍ່ໄດ້ຍິນວ່າເຂົາຂ້າມາເພື່ອຕົນ, ບໍ່ສົງໄສວ່າເຂົາຂ້າມາເພື່ອຕົນ ຈຶ່ງບໍລິໂພກໄດ້. ບໍ່ລະບໍ່ໃຫ້ບໍລິໂພກເດ້. ເຄີຍມີຄັ້ງໜຶ່ງອາດຕະມາໄປຈຳພັນສາຢູ່ວັດຫຼັກ 40 ພັດມີວໍຢູ່ສາມອັນ ເຂົາຊື້ວໍ ວໍສຽງຫັ້ນນະ ວໍສຽງຫັ້ນນະ ເອົາໄວ້ສາລາວັດອັນໜຶ່ງ ໄວຍາວັດຈະກອນສອງຄົນ ເອົາໄປຄົນລະອັນ. ປາກົດວ່າຜູ້ໜຶ່ງເພິ່ນຂາຍເຄື່ອງ ເພິ່ນກໍເລີຍວໍໄປ ແມ່ແອ ແມ່ແອ ເພິ່ນວ່າ ໄດ້ປາຄໍ່ໃຫຍ່ ໄດ້ປາຄໍ່ໃຫຍ່ ໄປສູບສະມາ ເພິ່ນວ່າ ເພິ່ນໄປດູດສະນະ ໄດ້ປາຄໍ່ໃຫຍ່ມາວ່າຊັ້ນ. ແມ່ແອໄດ້ຍິນປຶບ ຢ່າເວົ້າ ຢ່າເວົ້າ ອາຈານເພິ່ນຊິໄດ້ຍິນ ເພິ່ນວ່າ. ເພິ່ນລືມໄປວ່າວໍສຽງຢູ່ວັດຫັ້ນນະ ອັນຜູ້ເວົ້າທີແລກຫັ້ນນະ ອັນຜູ້ແມ່ອອກນີ້ເພິ່ນກໍຈື່ໄດ້ວ່າມີວໍອັນໜຶ່ງຢູ່ວັດ ເພິ່ນກໍບອກ ຢ່າເວົ້າ ຢ່າເວົ້າ ອາຈານເພິ່ນຊິໄດ້ຍິນ. ໂອ້ຍ ໃຜຊິບໍ່ໄດ້ຍິນລະຢູ່ຫັ້ນເນາະ. ອາດຕະມາບໍ່ໄດ້ຍິນ ອາດຕະມາ ແຕ່ມີພະອົງໜຶ່ງເພິ່ນຢູ່ສາລາພໍດີ ເພິ່ນເລີຍໄດ້ຍິນ. ມື້ເຊົ້າມາ ຕົ້ມປາຄໍ່ບັກໃຫຍ່ ໃສ່ໄຂ່ມົດແດງ ໃສ່ໜໍ່ໄມ້ສົ້ມມາ ໂອ້ ອາລາບອາດຕະມາ ອາດຕະມາກໍເນາະ ຕັກບັກຫຼາຍໆ ແລ້ວອາດຕະມາບໍ່ຮູ້ເດ້ ຕັກແກງໜໍ່ໄມ້ສົ້ມ ໃສ່ປາຄໍ່ ໃສ່ໄຂ່ມົດແດງ ກໍກິນກໍແຊບມາແລ້ວເນາະ ແມ່ອອກເນາະ. ມື້ໜຶ່ງສັນຮຽບຮ້ອຍປຶບ ພະອົງນັ້ນມາບອກ ຄູບາ ເພິ່ນວ່າ ຮູ້ບໍ່ນະ ປາຄໍ່ນະ ເຂົາຂ້າມາແລ້ວນະ. ບໍ່ເປັນອາບັດແລ້ວ ເພາະບໍ່ຮູ້ເດ້. ຄັນຮູ້ແລ້ວຍັງກິນອີກເປັນອາບັດເນາະ. ຄັນຊັ້ນພະນີ້ມີຂໍ້ຈຳກັດໃດ໋ ຄັນເຫັນ ໄດ້ຍິນ ຫຼື ສົງໄສວ່າເຂົາຂ້າມາໃຫ້ຕົວເອງນີ້ ສັນບໍ່ໄດ້. ມີເທື່ອໜຶ່ງອາດຕະມາໄປງານຢູ່ໄທພຸ້ນແຫຼະ ແມ່ອອກກໍພາໄປ ໄປແຖວອັນ ເຂົາເອີ້ນອີ່ຫຍັງນະ ອັນດັງໆ ຢູ່ຕິດທະເລຢູ່ໄທນີ້ນະ ເຂົາເອີ້ນພັດທະຍາວ່າອີ່ຫຍັງນີ້. ເພິ່ນກໍພາໄປແວະຊະກ່ອນ ແຖວບາງແສນ ບາງເສີນອີ່ຫຍັງຫັ້ນນະເນາະ ອາດຕະມາຈື່ບໍ່ໄດ້ປານໃດເດ້. ໄປແລ້ວໄປຮອດຕອນເຊົ້າເນາະ ໄປໝົດຄືນເດ້ລະ. ອາດຕະມາກໍ ໃຫ້ອາດຕະມາບິນທະບາດກ່ອນເດີ. ໄປບິນທະບາດກໍເອົາກຸ້ງຕົວໜຶ່ງມາໃສ່ບາດ ກຸ້ງບັກໃຫຍ່ສ່ຳແຂນຢູ່ເດ້. ດີໃຈ ໄດ້ກຸ້ງຕົວດຽວຫັ້ນແຫຼະ. ນິມົນອາຈານໄປນັ່ງສັນຢູ່ຮ້ານ ເພິ່ນວ່າ. ພະກໍໄປນຳກັນແປດເກົ້າອົງເນາະ ພະກໍໄດ້ໄປນັ່ງແລ້ວເນາະ. ມີແຕ່ອາຫານທະເລທັງນັ້ນ ມີແຕ່ແນວແຊບໆຫັ້ນນະ. ມີຜູ້ໜຶ່ງອັນດັນໄປເຫັນອັນອ່າງທີ່ເຂົາອັນຂັງໄວ້ເພື່ອຂ້ານະ. ເຂົາຂັງໄວ້ຫັ້ນບັກຫຼາຍໆ ເພິ່ນວ່າ. ຈັກມາເວົ້າເຮັດຫຍັງຕອນນີ້ ກໍເລີຍວ່າ ບໍ່ໄດ້ສັນຊ້ຳ ແມ່ອອກ ເບິ່ງແມ. ອາດຕະມາກໍໄປສັນແຕ່ກຸ້ງ ອັນໂຕອາດຕະມາບິນທະບາດມາ ກັບສັນພວກຜັກພວກຫຍັງໄປ ຢ່າ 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 ຊັ້ນດອກ ອາຫານແຊບໆ ບໍ່ໄດ້ສັນມື້ນັ້ນນະ. ຜູ້ໃດບອກໃຫ້ເວົ້າກໍໄດ້. ຄັນບໍ່ຮູ້ລະບໍ່ເປັນຫຍັງ ຄັນຮູ້ລະເປັນອາບັດນຳ ຄັນກິນກໍເປັນບາບນຳເດີ. ອັນນີ້ເວົ້າໃຫ້ແມ່ໃຫຍ່ບາງ ພວກແມ່ອອກຂ້າບໍ່ກ່ຽວກັບພະຫັ້ນ ບໍ່ເປັນຫຍັງ. ຄັນວ່າແມ່ອອກຂ້າງົວເຮັດບຸນບ້ານ ແຕ່ລະແບ່ງເຮັດອາຫານໄປວັດ ອັນນີ້ບໍ່ເປັນຫຍັງ. ຄັນຕັ້ງໃຈວ່າຊິແບ່ງໄປວັດ ຊິຂ້າແລ້ວແບ່ງໄປວັດ ອັນນີ້ບໍ່ໄດ້ ບໍ່ໄດ້ໃດ໋ ເນາະ. ມາພີ້ແມ່ ມາໃກ້ພີ້ແມ່. ໂອ້ ແມ່ອອກຈິນດາລາເພິ່ນວ່າຢາກກິນໝູປິ່ນ ກໍເລີຍໂທໄປສັ່ງວ່າ ເອົາໝູປິ່ນໃຫ້ແດ່ ບາບບໍ່? ຈະເອົາບາບຂໍ້ໃດລະ? ໄອ້ຢາກນີ້ເປັນຕັນຫາ ເປັນບາບຢູ່ແລ້ວ. ພະຢາກ ບາບບໍ່? ພະຢາກ ບາບຄືກັນ. ໂຍມຢາກກໍບາບ ເພາະເປັນຊື່ຂອງຕັນຫາ ຄວາມຢາກ ຄວາມໂລບຫັ້ນນະ. ແຕ່ວ່າມັນຈະເປັນຂໍ້ປານາຕິບາດບໍ່ ອີກເລື່ອງໜຶ່ງ. ຄັນຫາກແມ່ອອກຈິນດາລາຮູ້ຢູ່ວ່າ ຄັນແມ່ອອກຈິນດາລາເວົ້າແບບນີ້ ເຂົາຈະຂ້າມາປິ່ນໃຫ້ ອັນນີ້ບາບແນ່ນອນ ບາບແນ່ນອນເນາະ. ແຕ່ຫາກບໍ່ຮູ້ ຮູ້ແຕ່ວ່າໝູປິ່ນເຂົາຂາຍປົກກະຕິແບບນີ້ແຫຼະ. ມີໝູປິ່ນບໍ່? ມີ ເອົາມາໃຫ້ເດີ. ອັນນີ້ບໍ່ເປັນປານາຕິບາດເດ້. ຄັນຫາກຮູ້ວ່າ ຄັນຂ້ອຍເວົ້າແບບນີ້ ເຂົາຈະໄປຂ້າມາໃຫ້ຂ້ອຍ ອັນນີ້ບໍ່ໄດ້. ຕ້ອງໃສ່ໃຈໃຫ້ດີເດ້ ເວລາສັ່ງຫັ້ນນະເນາະ. ຄັນເຮົາຖາມວ່າ ມື້ນີ້ໄດ້ປິ່ນໝູຂາຍຢູ່ບໍ່? ປິ່ນສຸກແລ້ວບໍ່? ເອີ ສຸກແລ້ວ. ອັນນັ້ນບໍ່ກ່ຽວກັບເຮົາແລ້ວ ເພາະມັນສຸກແລ້ວເດ້ ມັນຕາຍແລ້ວ. ເອົາມາໃຫ້ຂ້ອຍໄດ້ໂຕໜຶ່ງ ອັນນີ້ບໍ່ຜິດ. ຄັນຕ້ອງໃສ່ໃຈໃຫ້ດີເດີ. ໝູປິ່ນທີ່ປິ່ນແລ້ວ ມີຢູ່ບໍ່? ວ່າຊີ້ນະ. ເຮົາກໍຖາມຫາໂຕຕາຍຫັ້ນນະ. ເຂົາວ່າ ມີ ເອື້ອຍຊິເອົາຈັກໂຕ? ກໍສັ່ງໂລດບາດນັ້ນ. ຢາກກິນສອງກິນສາມກໍສັ່ງໂລດ ບໍ່ຜິດບາດນັ້ນເນາະ. ເຂົ້າໃຈເນາະ? ມັນຢູ່ທີ່ການໃສ່ໃຈເຮົາເດີ ບາບຫຼືບຸນຢູ່ທີ່ການໃສ່ໃຈ. ແຕ່ຢ່າລືມເດ້ ໄອ້ຢາກນີ້ຄືບາບຫັ້ນເດ້. ພະກໍບາບ ໂຍມກໍບາບ ເພາະບາບມັນບໍ່ສາມາດປ່ຽນແປງໄດ້. ຄວາມໂລບ ຄວາມຢາກຄືເປັນບາບ ຢາກອີ່ຫຍັງກໍບາບເນາະ. ສະແດງວ່າບໍ່ຄວນສັ່ງລ່ວງໜ້າເນາະ ອັນນີ້ເນາະ. ແປວ່າຊິກິນມື້ໃດກໍລອງໂທໄປເຊັກວ່າມີອັນສຸກບໍ່ ແລ້ວຄ່ອຍເອົາ. ຖ້າສັ່ງລ່ວງໜ້ານີ້ແນ່ນອນ ຖ້າເຈົ້າຂຶ້ນບັນຊີໄວ້ແລ້ວຈັກໂຕ ຈັກໂຕ ກໍຄືຕ້ອງຖືກຄ່າເທົ່ານັ້ນ ບໍ່ຄວນ. ຄັນວ່າຮ້ານນັ້ນເຂົາເອົາແຕ່ໂຕຕາຍມາເຮັດ ກໍຍັງໄຄ. ຄັນວ່າບ່ອນນັ້ນເປັນແຫຼ່ງມັນເລີຍແຫຼະ ອັນນີ້ບໍ່ຄວນ ບໍ່ຄວນສັ່ງກ່ອນ. ອົດເອົາເນາະ ກິນໝູປິ່ນຢູ່ພີ້ ໄປກິນກ້ອນເຫຼັກແດງຢູ່ນະລົກນີ້ບໍ່ເອົາເນາະ. ເວລາຈິດເຮົາຟຸ້ງຊ່ານ ຈະມີກົນອຸບາຍແນວໃດທີ່ຈະດຶງຈິດມາຢູ່ ເອີ ດຶງມາກັບໄປ ສຳລັບຈິດ ຢາກໃຫ້ເພິ່ນເປັນກຸສົນ. ບໍ່ມີອີ່ຫຍັງງ່າຍ. ຄັນງ່າຍຂະໜາດນັ້ນ ເປັນຄົນດີກັນໝົດແລ້ວພວກເຮົາ. ບຸນຈະເກີດຂຶ້ນຕະຫຼອດ ແມ່ນບໍ່? ການທີ່ເຮົາຮູ້ວ່າເຮົາຟຸ້ງຊ່ານດຸໆ ສະແດງວ່າເຮົາມີສະຕິດຸໆ. ແຮ່ງຮູ້ດຸສ່ຳໃດວ່າເຮົາຟຸ້ງຊ່ານ ກໍແຮ່ງເຮົາມີສະຕິຫຼາຍຂຶ້ນສ່ຳຫັ້ນເນາະ. ຄັນຟຸ້ງຊ່ານແລ້ວບໍ່ຮູ້ວ່າຕົວເອງຟຸ້ງຊ່ານເລີຍ ອັນນີ້ບໍ່ມີເລີຍກຸສົນ. ໜ້າທີ່ຂອງເຮົາກໍຄື ຮູ້ວ່າຟຸ້ງຊ່ານແລ້ວກໍຟ້າວດຶງກັບມາ, ຮູ້ວ່າຟຸ້ງຊ່ານແລ້ວກໍຟ້າວດຶງກັບມາ. ບາງເທື່ອກໍດຶງເຂົ້າມາໃນກາຍແດ່, ບາງເທື່ອກໍດຶງມັນໄປຄິດໃນເລື່ອງທີ່ເປັນກຸສົນ, ຄິດຮອດພະພຸດ ພະທຳ ພະສົງ, ຄິດຮອດຄຸນງາມຄວາມດີຕ່າງໆພຸ້ນເດ້. ການເຮັດດຸໆນັ້ນແຫຼະເອີ້ນວ່າການຝຶກ. ອີ່ຫຍັງທຸກຢ່າງມັນຕ້ອງຝຶກເດ້, ຕ້ອງຝຶກ. ສະແດງວ່າດີເດີ. ຮູ້ວ່າຕົວເອງຟຸ້ງຊ່ານ ດີ. ແຕ່ຟຸ້ງຊ່ານແລ້ວບໍ່ຮູ້ວ່າຕົວເອງຟຸ້ງຊ່ານ ອັນນີ້ບໍ່ດີ. ປົກກະຕິແລ້ວພວກເຮົາກໍຟຸ້ງຊ່ານຢູ່ແລ້ວ ຟຸ້ງຊ່ານໃນເລື່ອງນີ້ເລື່ອງນັ້ນ ເລື່ອງນີ້ເລື່ອງນັ້ນ ເຮົາບໍ່ຮູ້ຊ້ຳວ່າເຮົາຟຸ້ງຊ່ານຕອນນີ້. ບາງເທື່ອຄິດຮອດເຮືອນພຸ້ນນະ ຕອນນີ້ຫັ້ນນະ ແຕ່ເຮົາບໍ່ຮູ້ໂຕດອກວ່າເຮົາຟຸ້ງຊ່ານ ເພາະມັນເອົາອາລົມອື່ນມາກົບມາເກື່ອນໄປເບິດ. ສະແດງວ່າເຮົາຮູ້ເຮົາວ່າຕົວເອງຟຸ້ງຊ່ານ ສະແດງວ່າສະຕິມັນເລີ່ມມາເນາະ. ໄກໂພດ ສຽງດັງໆ. ຄົນແບບໃດຈັ່ງເອີ້ນວ່າບັນດິດ? ເງິນຫຼາຍໆບໍ? ຮຽນຫຼາຍໆບໍ? ຈັ່ງເອີ້ນວ່າບັນດິດບໍ? ກໍຕ້ອງຖາມວ່າບັນດິດນີ້ບັນດິດໃດ? ເປັນບັນດິດແທ້ຫຼືບັນດິດທຽມ? ແມ່ຕູ້ຕົກໃຈ ເປັນແນວໃດບັນດິດທຽມ? ບັນດິດທຽມຄືບັນດິດໂດຍສົມມຸດ. ບັນດິດແທ້ຄືບໍ່ຕ້ອງຖືກສົມມຸດ. ຄັນໃນທາງໂລກເນາະ ເຂົາຈະສົມມຸດໃຫ້ກັນ. ຈົບປະລິນຍາຕີເອີ້ນວ່າບັນດິດ, ຈົບປະລິນຍາໂທເອີ້ນວ່າບັນດິດ ແມ່ນບໍ່? ຈົບປະລິນຍາເອກເອີ້ນວ່າບັນດິດ ແມ່ນບໍ່? ອັນນີ້ບັນດິດໂດຍສົມມຸດ ເລີຍເອີ້ນວ່າບັນດິດທຽມ ເພາະວ່າສົມມຸດໃຫ້ກັນຊື່ໆ ເພາະການສຶກສາທີ່ຕົວເອງຮຽນເກັ່ງຈົນຈົບໄດ້. ທີນີ້ບັນດິດແທ້ເປັນຈັ່ງໃດລະ? ບັນດິດແທ້ມີຫຼາຍໄນຍະ ແຕ່ເວົ້າລວມໆກໍຄື ຜູ້ຄິດດີ ເວົ້າດີ ເຮັດດີ ເອີ້ນວ່າບັນດິດ. ຜູ້ຄິດບໍ່ດີ ເວົ້າບໍ່ດີ ເຮັດບໍ່ດີ ເອີ້ນວ່າຄົນພານ. ບໍ່ໄດ້ຢູ່ທີ່ການສຶກສາແລ້ວບັດນີ້ ໄອ້ບັນດິດໃນທາງພຸດທະສາສະໜາເດ້. ພະພຸດທະເຈົ້າເວົ້າໄວ້ພະສູດສູດໜຶ່ງເອົາໄວ້ ພະອົງບອກວ່າ ບຸກຄົນຜູ້ປະກອບດ້ວຍທຳສີ່ປະການນີ້ ຊື່ວ່າເປັນຄົນພານ ເປັນອະສັດບຸລຸດ. ສີ່ປະການມີຫຍັງແດ່? ມັກເວົ້າຂີ້ພື້ນຄົນອື່ນ. ອັນນີ້ເວົ້າພາສາບ້ານເຮົາເດ້. ໝາຍຄວາມວ່າ ຄວາມບໍ່ດີຂອງຄົນອື່ນ ບໍ່ຖືກຖາມກໍເວົ້າ. ບໍ່ຈຳເປັນຕ້ອງໃຫ້ຄົນອື່ນຖາມເລີຍ. ຄັນຄົນອື່ນຖາມມາ ເວົ້າລະອຽດຈິບ. ນີ້ ອັນນີ້ເຄື່ອງໝາຍຂອງຄົນພານເນາະ. ເລື່ອງດີຂອງຄົນອື່ນບໍ່ເວົ້າ. ຖືກຖາມເອົາແທ້ເອົາວ່າ ເວົ້າໜ້ອຍດຽວ. ນີ້ ຄົນພານເດ້ນີ້. ຄວາມດີຂອງຕົນ ເວົ້າດີໆ. ຄັນຖືກຖາມກໍແຮ່ງເວົ້າໄດ້ພິດສະດານ. ຄວາມຊົ່ວຂອງຕົນເອງບໍ່ເວົ້າ. ຖືກຖາມເອົາແທ້ເອົາວ່າກໍເວົ້າໜ້ອຍດຽວ. ນີ້ແຫຼະເອີ້ນວ່າຄົນພານ. ເຈົ້າຈົບໃສມາກໍຕາມ, ຮຽນມາຫຼາຍປານໃດກໍຕາມ, ຄັນມັກເວົ້າຂີ້ພື້ນຄົນອື່ນ, ມັກເວົ້າຄວາມບໍ່ດີຄົນອື່ນນະ, ມັກປິດບັງຄວາມດີຄົນອື່ນ, ມັກເວົ້າແຕ່ຄວາມດີຂອງຕົວເອງ, ມັກປິດບັງຄວາມຊົ່ວຂອງຕົນ, ນີ້ເອີ້ນວ່າຄົນພານເນາະ. ຕົງກັນຂ້າມເດ້ບັດນີ້, ພິກຂຸທັງຫຼາຍ ຜູ້ມີທຳສີ່ປະການນີ້ ຊື່ວ່າເປັນບັນດິດ ເປັນສັດບຸລຸດ. ສີ່ປະການມີຫຍັງແດ່? ໜຶ່ງ, ຄວາມຊົ່ວຂອງຄົນອື່ນປົກປິດໄວ້, ບໍ່ມັກເວົ້າ. ແມ້ຖືກຖາມກໍເວົ້າໜ້ອຍດຽວ, ເວົ້າແບບກະປິດກະປອຍ. ສອງ, ຄວາມດີຂອງຄົນອື່ນເປີດເຜີຍ, ເວົ້າ. ບໍ່ຖືກຖາມກໍເວົ້າ, ຄັນຖືກຖາມກໍເວົ້າໄດ້ໂດຍພິດສະດານ. ສາມ, ຄວາມດີຂອງຕົນເອງປົກປິດໄວ້ບໍ່ເວົ້າ, ເຖິງຖືກຖາມກໍເວົ້າແຕ່ເລັກໆນ້ອຍໆ. ສີ່, ຄວາມຊົ່ວຂອງຕົວເອງເປີດເຜີຍ, ເຖິງບໍ່ຖາມກໍເປີດເຜີຍ, ຄັນຖືກຖາມກໍສາມາດເວົ້າໂດຍພິດສະດານໄດ້. ນີ້ແຫຼະເຄື່ອງໝາຍຂອງສັດບຸລຸດຂອງບັນດິດສີ່ປະການນີ້. ໂດຍສ່ວນຫຼາຍເຮົາເປັນຫຍັງເອົາ? ມັກເວົ້າຂີ້ພື້ນເຂົາ, ໄປວັດກໍໄດ້ ແມ່ນບໍ່ແມ່ໃຫຍ່? ແມ່ນຫຼືບໍ່ແມ່ນ? ສຸມຫົວກັນເຂົ້າ, ສູເອີຍ ເບິ່ງລູກອີນັ້ນແມ ເພິ່ນວ່າ, ເບິ່ງຫຼານຕູ້ນັ້ນແມ, ຜູ້ໃດເພິ່ນໄປຈົ່ມຂວັນເຂົາ. ໜັກໆເຂົ້າ, ຕາຍ ມື້ນີ້ເຈົ້າອາວາດຂີ້ຄ້ານບໍ່ລຸກມາສັນເຂົ້າພຸ້ນນະ. ແມ່ນບໍ່ແມ່ໃຫຍ່? ນີ້ໆໆ ສະແດງວ່າເຮົາເປັນຄົນພານຫຼືບັນດິດນີ້? ເປັນພານເນາະ. ອາດຕະມາຍັງມັກເວົ້າເດີ້ ມັກເວົ້າຄຳເວົ້າຂອງອາຈານ ອາຈານຊະຍະຊາໂລ ກະຫຼວງພໍ່ຊາເພິ່ນກໍເວົ້າໄວ້. ເພິ່ນບອກວ່າ ໂຕແຮ້ງ ຮູ້ຈັກໂຕແຮ້ງບໍ່? ຕົວແຮ້ງບິນສູງປານໃດກໍຕາມ ເພິ່ນວ່າ ເວລາມັນຫິວມາ ມັນກໍລົງມາກິນຊາກສົບໝາເນົ່າຫັ້ນແຫຼະ. ສັນໃດກໍສັນນັ້ນ ຄົນຈະສຶກສາສູງສົ່ງ ຈົບປະລິນຍາຕີ ໂທ ເອກ ປານໃດກໍຕາມ ກິເລດຄອບງຳກະເຮັດຊົ່ວຄືເກົ່າ. ບາງເທື່ອແຮ່ງຈົບສູງ ເຮັດຊົ່ວໄດ້ດີກວ່າຄົນຈົບຕ່ຳກໍບໍ່ຈັກເນາະ. ແຕ່ຫຼາຍໆຄົນບັດນີ້ ການສຶກສາສູງສົ່ງນຳ ດີນຳກໍຫຼາຍເດ້ ແມ່ນບໍ່? ອັນນີ້ໜ້າສັນລະເສີນຫຼາຍເນາະ. ບາງຄົນ ໂອ້ຍ ຈົບການສຶກສາສູງສົ່ງ ພໍຈົບການສຶກສາມາແລ້ວ ມີວິທີຄິດດີ ມີວິທີການເວົ້າດີ ມີວິທີການດຳເນີນຊີວິດ ການເຮັດອີ່ຫຍັງດີ. ອັນນີ້ໜ້າສັນລະເສີນໄດ໋ເນາະ. ຈັ່ງຊັ້ນເນາະ ຈົບ ປ.1 ກໍເປັນບັນດິດໄດ້ ຫາກຄິດດີ ເວົ້າດີ ເຮັດດີ ຢ່າເວົ້າຂີ້ພື້ນຄົນອື່ນ. ບັນດິດ ຫຼາຍແນວຢູ່ເດ້. ມັກຂ້າສັດ ລັກຊັບ ປະພຶດຜິດໃນກາມ ມັກເວົ້າຕົວະ ມັກດື່ມນ້ຳເມົາ ອັນນີ້ເອີ້ນວ່າຄົນພານ. ຊັກຊວນຄົນອື່ນໃຫ້ເຮັດເໝືອນກັນກັບຕົນນຳ ອັນນີ້ເອີ້ນວ່າຄົນພານຍິ່ງກວ່າຄົນພານ. ຜູ້ໃດບໍ່ມັກຂ້າສັດ ບໍ່ມັກລັກຊັບ ບໍ່ມັກປະພຶດຜິດໃນກາມ ບໍ່ມັກເວົ້າຕົວະ ບໍ່ມັກດື່ມນ້ຳເມົາ ເອີ້ນວ່າບັນດິດ. ຜູ້ໃດຊັກຊວນຄົນອື່ນໃຫ້ເຮັດເໝືອນກັນກັບຕົນ ນີ້ເອີ້ນວ່າບັນດິດຍິ່ງກວ່າບັນດິດ. ມີສິນຫ້າບໍ່ ແມ່ອອກແອນເນຍ? ຊວນໝູ່ໄປຮັກສາສິນໄດ້ບໍ່? ໂອ້ ສະແດງວ່າເປັນບັນດິດຍິ່ງກວ່າບັນດິດ. ເຖິງຈະຈົບ ປ.5 ເຄິ່ງປີກໍຢ່າ ເຄິ່ງເທີມກໍຢ່າ ຫຼື ມ.1 ເຄິ່ງເທີມກໍຢ່າ ປ.1 ເຄິ່ງເທີມກໍຢ່າ ຄັນຄິດດີ ເວົ້າດີ ເຮັດດີບໍ ຫຼືວ່າຄັນມີສິນຫ້າ ກໍເອີ້ນວ່າບັນດິດນັ້ນແຫຼະ ເອີ້ນວ່າບັນດິດ. ເຂົ້າໃຈບໍ່? ໂອ້ ແມ່ໃຫຍ່ເລີ່ມຢາກຊີຣຽສເລີຍ ເພິ່ນຂ້າປາໄປວັດດຸ. ມີຜູ້ໃດອີກວະ? ແມ່ເພັດ. ອັນນ່າ ຄຳວ່າໜ້າໄຫວ້ຫຼັງຫຼອກ ມັນແປອອກມາວ່າເປັນແນວໃດ? ແມ່ນຜູ້ໃດເນາະແຕ່ງຄຳເວົ້າຄຳນີ້? ມັນກໍຄືວ່າຢາກຖາມນະ ພະອາຈານອະທິບາຍໃຫ້ມັນເຂົ້າໃຈເນາະ ເພາະວ່າໄດ້ຍິນແຕ່ສັບອັນ ຄົນເຮົາເວົ້າກັນນະວ່າໜ້າໄຫວ້ຫຼັງຫຼອກ ໜ້າໄຫວ້ຫຼັງຫຼອກ ເປັນແນວໃດ? ນັ້ນແຫຼະ ອາດຕະມາກໍເລີຍເວົ້າວ່າ ຖາມວ່າຜູ້ໃດເປັນຄົນແຕ່ງຄຳເວົ້ານີ້ນີ້ ຄວນໄປຖາມຜູ້ນັ້ນເດ້ນີ້ເດ້. ແຕ່ວ່າເຮົາກໍພໍເຂົ້າໃຈກັນແຫຼະ ຄຳວ່າໜ້າໄຫວ້ຫຼັງຫຼອກກໍຄືໝາກເດື່ອ. ເຄີຍເຫັນໝາກເດື່ອບໍ່? ເພິ່ນບອກວ່າ ກ້ຽງແຕ່ໜ້າ ທາງໃນເໝືອນໝາກເດື່ອ ຫວານນອກເນື້ອ ໃຈສົ້ມດັ່ງໝາກນາວ ເຂົາວ່າເນາະ. ໝາກເດື່ອນີ້ນະ ໜ້າກ້ຽງໆ ແຕ່ທາງໃນເປັນໜອນ ຄືມີແມງໄມ້. ຄົນຄືກັນ ຕໍ່ໜ້າຕໍ່ຕາເວົ້າດີໆ ເວົ້າດີ ແຕ່ລັບຫຼັງສັບເຮົາຂະໜາດເລີຍ. ອັນນີ້ເອີ້ນວ່າໜ້າໄຫວ້ຫຼັງຫຼອກ. ຄັນເສກໂລໂຊ ລາວຈະບອກວ່າໜ້າເນື້ອໃຈເສືອ ລາວວ່າ. ອັນນີ້ເສກໂລໂຊກັບເບີດ ທົງໄຊເດີ ແຕ່ເຮົາກໍບໍ່ເວົ້າຄືລາວດອກເນາະ. ສະແດງວ່າຄົນນີ້ນະ ເສແສ້ງຫັ້ນແຫຼະໄປ. ຄັນເວົ້າອີກສຳນວນໜຶ່ງຄືຄົນເສແສ້ງ ເສແສ້ງແກ້ງເວົ້າດີໆ ບາດລັບຫຼັງ ຕິສິນນິນທາວ່າຮ້າຍກັນໃຫຍ່. ບໍ່ເປັນຕາຄົບຈັກໜ້ອຍເລີຍ. ເຂົ້າໃກ້ກໍບໍ່ຄວນເຂົ້າໃກ້ ຄົນແບບນີ້ ຫ່າງໄກໄດ້ລະດີ ເພາະວ່າຫາຄວາມຈິງໃຈຈາກເຂົາບໍ່ໄດ້. ບໍ່ຄົບເດີ ບໍ່ຄົບ ບໍ່ຄົບ. ໂອ້ ອາຈານເລີ່ມຫູອື້ລະ ຢູ່ໄກໂພດ. ເປັນຫຍັງຄົນເຮົາຈຶ່ງມີອາຍຸສັ້ນລົງຕາມລຳດັບ? ຄົນສະໄໝຕົ້ນກັບເນີ້ຍ ອາຍຸອະສົງໄຂປີ ອະສົງໄຂນີ້ຂຽນເລກ 1 ໄວ້ທາງໜ້າ ຂຽນເລກ 0 ອີກ 140 ໂຕ ເອີ້ນວ່າອະສົງໄຂປີ. ຄົນຕົ້ນກັບອາຍຸຍືນ ແຕ່ວ່າຜ່ານໄປເປັນ 100 ປີ ຫຼຸດລົງປີໜຶ່ງ, ຜ່ານໄປ 100 ປີ ຫຼຸດລົງປີໜຶ່ງ, ອາຍຸສັ້ນລົງເລື້ອຍ. ສະໄໝພຸດທະການ ສະໄໝພະພຸດທະເຈົ້າຂອງເຮົາຍັງຢູ່ນີ້ນະ ຄົນເຮົາອາຍຸ 100 ປີແມ່ນບໍ່? ແຕ່ປັດຈຸບັນນີ້ນະ ຜ່ານ 2500 ກວ່າປີ ອາຍຸເກນຂອງມະນຸດເຫຼືອປະມານ 75 ປີ ແມ່ນບໍ່? ອາຍຸຂອງສັດທັງຫຼາຍສັ້ນລົງຕາມລຳດັບ. ໃນຈັກກະວັດຕິສູດ ເພິ່ນເວົ້າໄວ້ແບບນີ້ວ່າ ແມ່ນຫຍັງທຳອັນຕ່ຳຊາມ? ກິເລດຫຼາຍຂຶ້ນນັ້ນນະ. ຄວາມມີເມດຕາກະລຸນາຫາຍເໝິດ, ມີແຕ່ຄວາມໂລບ ໂມໂທສັນ, ມີແຕ່ຄວາມໂກດ, ຄວາມພະຍາບາດມາດຮ້າຍ, ຄວາມແກ່ງແຍ່ງຊິງດີ, ຄວາມອິດສາລິດສະຍາບັງບຽດ. ຄວາມຄິດຂອງຄົນນີ້ນະ ມັນເຕັມໄປດ້ວຍກິເລດໄປເບິດ. ກໍເລີຍເປັນເຫດໃຫ້ອາຍຸຂອງສັດສັ້ນລົງ ສັ້ນລົງ ສັ້ນລົງໄປຕາມລຳດັບນະ. ຖ້າຫາກວ່າມາໃນຄຳພີອັງຄຸດຕະລະນິກາຍເດີ ພະພຸດທະເຈົ້າບອກວ່າຈັ່ງຊີ້ ຈື່ເດີ ຖາມແລ້ວຕ້ອງຈື່ພ້ອມເດ້. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ເມື່ອການໃດເວລາໃດກໍຕາມ ພະລາຊາບໍ່ເປັນທຳ ຄືພະລາຊານີ້ບໍ່ຕັ້ງຢູ່ໃນທຳ, ພະລາຊາກໍມີແຕ່ຄວາມໂລບ, ບາງເທື່ອກໍເຮັດຕາມຄວາມໂກດໄປ, ອັນນັ້ນບໍ່ຕັ້ງຢູ່ໂດຍທຳ, ເອົາລັດເອົາປຽບບ້ານເມືອງສັງຄົມເນາະ. ເສນາອາມາດກໍບໍ່ຕັ້ງຢູ່ໃນທຳຕາມ. ເມື່ອເສນາອາມາດບໍ່ຕັ້ງຢູ່ໃນທຳ, ພວກຄະຫະບໍດີທັງຫຼາຍກະບໍ່ຕັ້ງຢູ່ໃນທຳຕາມ. ເມື່ອພວກຄະຫະບໍດີທັງຫຼາຍບໍ່ຕັ້ງຢູ່ໃນທຳ, ຊາວບ້ານຊາວເມືອງທັງສິ້ນກະບໍ່ຕັ້ງຢູ່ໃນທຳ. ເມື່ອຊາວບ້ານຊາວເມືອງບໍ່ຕັ້ງຢູ່ໃນທຳ, ວັນເດືອນປີກະຄາດເຄື່ອນ. ວັນເດືອນປີກະຄາດເຄື່ອນ. ດາວ, ນັກຂະສັດ, ພະຈັນ, ພະອາທິດກະໂຄຈອນບໍ່ຖືກວິຖີ, ລົມກະພັດບໍ່ຖືກຕ້ອງ, ບໍ່ຖືກແຫຼວແລ້ວບັດນີ້ ລົມຢາກພັດໄປໃສມັນກະພັດບັດນີ້. ເມື່ອລົມພັດບໍ່ຖືກຕ້ອງ, ວິມານຂອງເທວະດາກະສັ່ນໄຫວ. ເພາະວິມານຂອງເທວະດາສັ່ນໄຫວ. ເມື່ອວິມານສັ່ນໄຫວ, ເຂົາກະບໍ່ມີຄວາມມ່ວນຊື່ນເບີກບານ. ເມື່ອເທວະດາທັງຫຼາຍບໍ່ມ່ວນຊື່ນເບີກບານ, ຝົນກະຕົກບໍ່ຖືກຕ້ອງຕາມລະດູການ. ເມື່ອຝົນຕົກບໍ່ຖືກຕ້ອງຕາມລະດູການ, ເຂົ້າກ້າຂອງຊາວບ້ານຊາວເມືອງກະສຸກບໍ່ດີ. ສັງເກດເບິ່ງແມ, ໄຮ່ດຽວກັນນີ້ແຫຼະ ສຸກເປັນຫຍ່ອມເປັນຫຍ່ອມຢູ່. ໄຮ່ດຽວໄດ້ກ່ຽວສາມເທື່ອ ແມ່ນບໍ່? ເຂົ້າກ້າປັດຈຸບັນນີ້ຖືກບໍ່? ບາງເທື່ອຝົນນະ ຢືນເບິ່ງຝົນຕົກຮອດຫັ້ນ, ບາງເທື່ອມັນບໍ່ມາຮອດນີ້ຊ້ຳ. ມັນຕົກບໍ່ຖືກຕ້ອງນະ. ເມື່ອເຂົ້າກ້າບໍ່ບໍລິບູນ, ສຸກບໍ່ດີ, ມະນຸດທັງຫຼາຍບໍລິໂພກເຂົ້າກ້າທີ່ສຸກບໍ່ດີ, ອາຍຸກະສັ້ນລົງ, ຜິວພັນກະຊ້ຳໝອງ, ໂລກໄພໄຂ້ເຈັບກະຫຼາຍ. ນີ້ແຫຼະເຫດຂອງການອາຍຸສັ້ນ, ຜິວພັນເສົ້າໝອງ ແລະ ໂລກໄພໄຂ້ເຈັບຫຼາຍ. ເລີ່ມຕົ້ນມາຈາກຫຍັງ? ກິເລດຂອງພະລາຊາ, ກິເລດຂອງຜູ້ເປັນໃຫຍ່. ແລະ ມີແຕ່ກິເລດຂອງຜູ້ເປັນໃຫຍ່ບໍ? ບໍ່, ກິເລດຂອງເສນາອາມາດ, ຂອງຄະຫະບໍດີ, ຂອງຊາວບ້ານຊາວເມືອງ ເກີດມາຈາກກິເລດຂອງພວກເຮົານີ້ແຫຼະ. ມັນກໍເຮັດໃຫ້ຄືນວັນເດືອນປີຜິດແປກອອກໄປ. ເດືອນດາວນັກກະສັດ ພະອາທິດເປັນຕົ້ນ ກໍໂຄຈອນບໍ່ຖືກ, ລົມກໍພັດບໍ່ຖືກຕ້ອງ, ວິມານຂອງເທວະດາສັ່ນໄຫວ, ເຂົາກໍບໍ່ມ່ວນຊື່ນບໍ່ເບີກບານ. ເມື່ອບໍ່ມ່ວນຊື່ນບໍ່ເບີກບານ, ຝົນກໍຕົກບໍ່ຖືກຕ້ອງ. ມັນຄວນຕົກແຕ່ມັນບໍ່ຕົກ, ຕອນບໍ່ຄວນຕົກດັນໄປຕົກ. ສຸດທ້າຍແລ້ວເປັນຈັ່ງໃດລະ? ຄົນເຮົາກໍອາຍຸສັ້ນລົງ ສັ້ນລົງຕາມລຳດັບ. ກິເລດຫຼາຍຂຶ້ນເນາະ, ກິເລດຄົນເຮົາຫຼາຍຂຶ້ນ, ອາຍຸກໍສັ້ນລົງຕາມລຳດັບ. ພໍເຂົ້າໃຈບໍ່? ແມ່ນຖາມແທນລູກກໍບໍ່ຈັກ. ເພິ່ນບອກວ່າ ຄົນເປັນໜີ້ເຮົານີ້ ລາວບໍ່ຢາກໃຊ້ນີ້ນະ ໃຊ້ຍາກໆນີ້ ມັນເປັນກຳຂອງເຮົາບໍ່? ແລະ ຖ້າຫາກເຂົາບໍ່ໃຊ້ເຮົາແບບນີ້ນີ້ ມັນຈະເປັນກຳຂອງເຂົາບໍ່ລະ? ເຂົາຈະໄດ້ຮັບໂທດທຸກຄືເຮົານີ້ ຫຼື ຫຼາຍກວ່າເຮົາບໍ່? ອາດຈະບອກວ່າກຳຂອງເຮົາບໍ່? ເປັນກຳຂອງເຂົາຫັ້ນແຫຼະ ແຕ່ອາດຈະເປັນຜົນຂອງກຳເຮົານີ້. ຫັ້ນເຈົ້າມັກລັກຂະໂມຍໝູ່ອະດີດ ກໍຍັງວ່າບາງຄົນນີ້ນະ ເງິນຢູ່ກະເປົາຕົວເອງເປັນຕື້ໆ ໝູ່ມາເວົ້າສາມຄຳ ຈົກໃຫ້ໝູ່ເງິນ ແມ່ນບໍ່ແມ່ອອກອັນນີ້? ສຸດທ້າຍເປັນຈັ່ງໃດລະ? ນັ່ງເຊັດນ້ຳຕາຢູ່ໃນຫ້ອງນ້ອຍ ກິນເຂົ້າກໍກິນບໍ່ແຊບ ນອນກໍນອນບໍ່ຫຼັບ. ນີ້ອະທິນນາທານມັນສົ່ງຜົນ ຕ້ອງຍອມຮັບເດ້ນີ້ ຕ້ອງຍອມຮັບຄວາມຈິງແບບນີ້ ແມ່ນບໍ່? ບາງຄົນເຂົາກໍໃຫ້ຄືນຢູ່ ບາງຄົນເຂົາກໍບໍ່ຄືນເລີຍ. ກໍເປັນທຳມະດາ. ນີ້ໂທດເດີ ນີ້ເດີ ໂທດ. ອັນນີ້ໂທດໃນອະດີດເນາະ ທີ່ເຮົາອະທິນນາທານ, ແຕ່ປັດຈຸບັນນີ້ນະ ເຮົາບໍ່ສະຫຼາດ ບໍ່ມີປັນຍາພິຈາລະນາ ມັນກະເປັນທຳມະດາ ເປັນທຳມະດາເດ້. ທີນີ້ຖ້າຫາກເຂົາຕັ້ງໃຈສໍ້ໂກງເຮົາເດລະ? ເອົ້າ ສໍ້ໂກງກໍຄືອະທິນນາທານ ບໍ່ໄດ້ໄປລັກໂດຍຕົງ ແຕ່ມີເຈດຕະນາຢາກໄດ້ຂອງເຂົາ ນັ້ນແຫຼະ ເອີ້ນວ່າອະທິນນາທານຄືກັນ. ບໍ່ແມ່ນຈຳເປັນຕ້ອງວ່າໄປລັກເອົາມາເດ້ ແມ້ແຕ່ເຂົາໃຫ້ມາແລ້ວມີເຈດຕະນາໂກງເອົາໄປເລີຍ ກໍຊື່ວ່າອະທິນນາທານ. ໂທດຂອງອະທິນນາທານເມື່ອກີ້ນີ້ວ່າຈັ່ງໃດລະແມ່ເພັດ? ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ເບົາທີ່ສຸດກໍຄືມີຊັບກໍເສື່ອມຊັບ ກໍບໍ່ຕ້ອງເວົ້າຮອດດອກອະນາຄົດຂອງເຂົາ. ຄັນເຮົາເສຍຕື້ໜຶ່ງ ເຂົາກໍຕ້ອງຫຼາຍລ້ານເທົ່າ. ແຕ່ກໍຢ່າໄປສາບແຊ່ງເຂົາເດີ ຄັນສາບແຊ່ງເຂົາກໍໂທດເຮົາ ໂທສະເຮົາເດ້. ເຮົາບໍ່ຕ້ອງໄປເວົ້າຫຍັງໃຫ້ເຂົາ ເຂົາກໍແຮ່ງທຸກຫຼາຍກວ່າຫັ້ນ ໂທດແຮ່ງເກີດຂຶ້ນກັບເຂົາຫຼາຍ ເພາະເຮົາມີກັນລະຍານະທຳ ມີຄຸນງາມຄວາມດີເນາະ. ເຂົ້າໃຈເນາະ? ແຕ່ວ່າເຮົານີ້ ຄັນຢາກໃຫ້ໄດ້ບຸນ ຄິດດີໆ ໂອ້ ເຂົາຄືຊິທຸກເນາະ ເຂົາຈັ່ງເຮັດແບບນີ້ ຂໍໃຫ້ເຈົ້າພົ້ນທຸກຊະເດີ. ແມ່ນຫຍັງອັນເນີ້ຍ? ກະລຸນາ ເປັນຊື່ຂອງຫຍັງ? ຊື່ຂອງບຸນ. ນີ້ ບໍ່ໄດ້ເງິນຄືນຍັງໄດ້ບຸນນະ ແມ່ນບໍ່? ຄັນນຶກເຖິງໄດ້ທຳມະຄືນມາໄດ້ ໂອ້ ຂ້ອຍເສຍເງິນນີ້ກໍຍ້ອນວ່າອະທິນນາທານເກົ່າມັນໄດ້ໂອກາດເນາະ ສົມເຫດສົມຜົນແລ້ວເນາະ ຂ້ອຍຄືຊິເຮັດໃຫ້ຄົນອື່ນທຸກຫຼາຍເນາະ ໃນອະດີດເນາະ ເຄີຍລັກຂະໂມຍ ເຄີຍສໍ້ ເຄີຍໂກງເຂົາຫັ້ນເນາະ. ທຳມະສັງເວດມັນເກີດຂຶ້ນເດ້ ປັນຍາມັນເກີດຂຶ້ນເດ້ ຄວາມເຂົ້າໃຈ ເອີ້ນວ່າສຳມາທິດຖິມັນເກີດຂຶ້ນ ມັນກໍບໍ່ທຸກ ບາດນີ້ມັນກໍເປັນບຸນເນາະ ແມ່ນບໍ່? ກໍໃສ່ໃຈເອົາເດີ ພວກເຮົາຢາກໄດ້ບຸນ ກໍໃສ່ໃຈເອົາເດ້. ຍັງມີອີກບໍ່ລະ? ອະກຸສົນກຳມະບົດທາງໃຈ ເຄີຍໄດ້ຍິນເນາະ ກາຍະກຳສາມ ວະຈີກຳສີ່ ມະໂນກຳສາມ. ກາຍະກຳສາມກໍຄື ຂ້າສັດ ລັກຊັບ ປະພຶດຜິດໃນກາມ ອັນນີ້ທາງກາຍ. ວະຈີກຳສີ່ກໍຄື ເວົ້າຕົວະ ເວົ້າສໍ່ສຽດ ຍຸຍົງໃຫ້ເຂົາແຕກກັນ ເວົ້າຄຳຫຍາບດ່າວ່າ ຈິ້ມແທງຈິດໃຈຄົນອື່ນ ແລະ ເວົ້າຄຳເວົ້າເພ້ອເຈີ້ເຫຼວໄຫຼ. ອັນນີ້ທາງວາຈາສີ່. ແຕ່ທາງໃຈມີສາມແມ່ນບໍ່? ອະພິດຊາ ຄັນແປງ່າຍໆກໍຄືເພັ່ງເລັງ ຢາກໄດ້ຂອງຄົນອື່ນມາເປັນຂອງຕົນ. ພະຍາບາດເດ້ລະ ແຄ້ນເຄືອງເຂົາ ແຄ້ນເຄືອງຄົນອື່ນເນາະ. ມິດສາທິດຖິກໍເຫັນຜິດ. ອະພິດຊາແປວ່າຄວາມເພັ່ງເລັງຢາກໄດ້ແຮງ ແຕ່ວ່າຢາກໄດ້ຊື່ໆ ບໍ່ຄັນເອີ້ນວ່າອະພິດຊາ. ເອີ້ນໄດ້ ແຕ່ວ່າຍັງບໍ່ຄັນແມ່ນກຳມະບົດ. ມັນຈະຄົບເປັນອະກຸສົນກຳມະບົດ ຕ້ອງນ້ອມໃຈເຂົ້າມາວ່າ ຂໍສິ່ງນັ້ນຈົ່ງເປັນຂອງເຮົາເຖີດ ຫຼືວ່າເຮັດຈັ່ງໃດນໍ ສິ່ງນັ້ນຈຶ່ງເປັນຂອງເຮົາ ຂໍສິ່ງນັ້ນຈົ່ງມາເປັນຂອງເຮົາ. ນ້ອມເຂົ້າມາກ່ອນ ຈັ່ງເປັນກຳມະບົດ. ຄັນຢາກໄດ້ຂອງໝູ່ຊື່ໆ ໂອ້ ງາມແທ້ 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 ຢາກໄດ້ເດ້ ຍັງຢູ່ເດ້ ຍັງບໍ່ຄັນເປັນກຳມະບົດ. ຄັນນ້ອມວ່າ ຂໍສິ່ງນັ້ນຈົ່ງເປັນຂອງເຮົາ ຈັ່ງຄ່ອຍເປັນກຳມະວຸດ. ອ້າວ ສົມມຸດວ່າແມ່ອອກນ້ອຍໄປເຫັນຜູ້ບ່າວ ໂອ້ຍ ເວົ້າເລື່ອງຜູ້ບ່າວມາແລ້ວຢາກໜ້າບຶ້ງໂລດແມ່ອອກນ້ອຍ. ເປັນຜູ້ບ່າວນ້ອຍ ເຂົາກໍມີເມຍແລ້ວ ສົມມຸດຊື່ໆ ສົມມຸດຊື່ໆເນາະ. ເຫັນເຂົາ ໂອ້ຍເນາະ ໃຫ້ໄດ້ມາເປັນຂອງຂ້ອຍເບິ່ງເດ້ ຄືຊິດີ. ອັນນີ້ເປັນກຳມະບົດແລ້ວ. ຢູ່ຊື່ໆກໍເຮັດເຫດໃຫ້ຕົກນະລົກແຫຼະນີ້. ຈັ່ງວ່າພວກເຮົາເບິ່ງໂທລະສັບນີ້ສຳຄັນຢູ່ເດ້ເນາະ. ບາງເທື່ອກໍເຫັນຜູ້ຫຼໍ່ໆ ຜູ້ຍິງກໍໄດ້ ຜູ້ຊາຍກໍບາງເທື່ອກໍເຫັນຜູ້ງາມໆ ແລ້ວຢາກໄດ້ມາເປັນຊູ້ເປັນແຟນ ເປັນລູກເປັນເມຍຕົວເອງຊີ້ນະ ກໍເປັນກຳມະບົດໄດ້ງ່າຍໆເອງເດ້. ເນາະ ແມ່ໃຫຍ່ ແມ່ໃຫຍ່ເຄີຍບໍ່? ບໍ່ເຄີຍ. ບໍ່ເຄີຍເຮັດບໍ່ເປັນ. ເວົ້າເລື່ອງໂທລະສັບພີ້ເນາະ ແຕ່ມັກຜູ້ບ່າວນ້ອຍເຄີຍຢູ່ຕິ? ແມ່ໃຫຍ່ຕົກໃຈເດ້ນີ້ເນາະ. ນີ້ເອີ້ນວ່າອະວິດຊາເດີ. ສ່ວນພະຍາບາດກໍຄືປອງຮ້າຍ ເວົ້າອີກຊື່ໜຶ່ງກໍປອງຮ້າຍໝູ່ ໂກດແຄ້ນໝູ່ ຫວັງຄວາມພິນາດໃຫ້ເກີດຂຶ້ນ. ຄັນໃນທີ່ນີ້ນີ້ ວິຫິງສາກໍລວມໃນພະຍາບາດນີ້ແລ້ວ. ຂໍຜູ້ນີ້ຈົ່ງຕາຍບໍ, ຈົ່ງເຈັບຈົ່ງປວດ, ຈົ່ງວິບັດຈິບຫາຍ, ທຸລະກິດການງານຈົ່ງພິນາດບໍ, ຈັ່ງຊີ້. ອັນນີ້ເອີ້ນວ່າພະຍາບາດ. ຢູ່ຊື່ໆກໍສ້າງທາງເປັນນະລົກໃຫ້ເຮົານີ້. ເກີດມາຊາດໃດໆ ຂີ້ຮ້າຍ ຂີ້ຮ້າຍ ບໍ່ເປັນຕາເບິ່ງ ແມ່ໃຫຍ່ ດຳຂີ້ລີ້, ບາງຄົນກໍປາກແຫວ່ງດັງບຶກ, ບາງຄົນກໍຕາຫຼົງຕາເລ ແຂ້ວວ່ອງ ອີ່ຫຍັງທັບປະປິນັ້ນແຫຼະໄປ. ບໍ່ເປັນຕາເບິ່ງແມ່ໃຫຍ່ ເປັນຂີ້ກາກຂີ້ກ້ຽນໄປ. ຂະໜາດຄິດຊື່ໆເດ້ນີ້ ບໍ່ຄັນໄດ້ດ່າໃຜເດ້ ບໍ່ຄັນໄດ້ຕົບຕີໃຜ ແຕ່ໂກດເກີດຂຶ້ນແບບນີ້ ເອີ້ນວ່າພະຍາບາດເນາະ. ສ່ວນມິດສາທິດຖິກໍແນ່ນອນແຫຼະ ບາບບໍ່ມີ ບຸນບໍ່ມີ ຊາດນີ້ເທົ່ານັ້ນມີ ຊາດກ່ອນບໍ່ມີ ຊາດອື່ນບໍ່ມີ. ອັນນີ້ມິດສາທິດຖິ. ໃຫ້ທານບູຊາບວງສວງບໍ່ມີຜົນເປັນຕົ້ນ. ເຄີຍມີພໍ່ອອກໜຶ່ງ ເພິ່ນໄປຄອມເມັນຫັ້ນນະ ເພິ່ນວ່າ ຊາດກ່ອນບໍ່ມີດອກ ຊາດໜ້າກໍບໍ່ມີ ເພິ່ນວ່າ. ມີແຕ່ປັດຈຸບັນນີ້ແຫຼະ ເຮັດດີແລ້ວໄດ້ດີ ເພິ່ນຍັງວ່າຢູ່ເດ້. ຢູ່ທີ່ໃຈເຮົານີ້ ເພິ່ນວ່າ. ກໍເລີຍວ່າ ຖືກແລ້ວ ຖືກແລ້ວແຫຼະ ອັນຄວາມຄິດຂອງເຮົາຫັ້ນນະ ແຕ່ວ່າອາດຈະບໍ່ຖືກຕ້ອງ ບໍ່ຜິດດອກ ກໍເລີຍວ່າ ຄິດແບບນັ້ນຫັ້ນນະ. ແຕ່ສຳລັບພະພຸດທະເຈົ້າລະແມ່ນເພິ່ນວ່າເປັນມິດສາທິດຖິ ເຫັນຜິດເດີ ແບບນີ້ນະ. ຄົນເຮົາມັກຄິດແບບນີ້ອີ່ຫຼີເນາະ ຕາຍແລ້ວກໍແລ້ວ ຊິຢູ່ກໍຢູ່ ຊິກິນກໍກິນ ຊິເຮັດຫຍັງກໍເຮັດ ຕາຍແລ້ວກໍແລ້ວ. ຄັນມັນແລ້ວລະດີ ອັນມັນບໍ່ແລ້ວຫັ້ນນະ ຈັ່ງມາຮອດຊຸມື້ນີ້ຫັ້ນນະ ມັນບໍ່ແລ້ວນະດຽວນີ້. ດຽວກໍຕ້ອງຖືກໝູ່ທຸບ ຖືກໝູ່ຕີ ດຽວກໍຕ້ອງຖືກໝູ່ສໍ້ໝູ່ໂກງຢູ່ນີ້ແມ່ນບໍ່? ດຽວກໍຖືກໝູ່ຕິສິນນິນທາຢູ່ນີ້ ນີ້ແຫຼະມັນບໍ່ແລ້ວຫັ້ນນະ. ຍ້ອນຫຍັງລະ? ອະດີດເຈົ້າສ້າງອະກຸສົນມາ ມັນກໍຕ້ອງມາພົບມາພໍ້ແບບນີ້ນະ. ນີ້ເອີ້ນວ່າມະໂນກຳສາມ. ບໍ່ໄດ້ດ່າໃຜ ບໍ່ໄດ້ທຸບຕີໃຜ ບໍ່ໄດ້ລັກຂະໂມຍສໍ້ໂກງຜູ້ໃດດອກ ແຕ່ວ່າມັນເປັນເຫດໃຫ້ໄປນະລົກລຽບຮ້ອຍ. ແຕ່ມັນເກີດງ່າຍອີກພວກເນີ້ຍ. ບາງເທື່ອຂັບລົດໄປເນາະ ເຂົາແຊງແບບແຊງລັດທາງຂວາຊີ້ນະ ມັນຄືບໍ່ແຊງທາງຊ້າຍ ບັກອັນນີ້ກໍໄດ້ ຊິບໍ່ຕາຍບໍ່ຈັກໜ້ອຍຫັ້ນນະ. ໄປຊະມຶງນະ ຕາຍຊະເດີ ພຸ້ນນະ. ມັນໄປແລ້ວ ບາງເທື່ອບໍ່ຄັນເວົ້າ ຄິດໃນໃຈແບບນັ້ນ ແມ່ນບໍ່? ເພິ່ນວ່າ ຫຼຽວໄປຂ້າງໆ ໂອ້ ອາຈານມານຳ ບໍ່ຮ້າຍດີກວ່າ. ບໍ່ຮ້າຍອອກມາແຕ່ລຽບຮ້ອຍແລ້ວເດ້ ມັນພະຍາບາດໝູ່ລຽບຮ້ອຍແລ້ວ. ດີແຕ່ບໍ່ເປີດແວ່ນລົງລະ ຮ້າຍຕື່ມ. ເປັນບໍ່ ແມ່ຈິນດາລາ ເປັນບໍ່ແບບນີ້? ໜ້າຈະບໍ່ເປັນ. ແຕ່ວ່າຫຼາຍໆຄັ້ງກໍມັກມີ ມັກມີເດ້. ມັງກອນເນາະ ເພິ່ນໄປຮຽນອະພິທຳນຳຫັ້ນນະ ເພິ່ນກໍຢູ່ໃດ ເພິ່ນວ່າ ໂອ້ ຄິດໄດ້ ອາຈານເພິ່ນວ່າ ໂກດແບບນີ້ບໍ່ດີ ນີ້ເປັນໂທສະ ມັນຊິສ້າງເຫດໃຫ້ເຮົາຕ້ອງປະສົບທຸກອີກຫຼາຍ. ຢຸດ! ໝູ່ຂີ່ລົດປາດໜ້າ ຂຶ້ນມາອີກແລ້ວ ຢຸດ! ສະຕິມາ ສະຕິມາ. ແຕ່ວ່າມັນຫ້າມຍາກເດ້ ພວກເຮົາເປັນປຸຖຸຊົນເນາະ ອາລົມມັນກໍມາກະທົບກະທັ່ງທາງຕາ ທາງຫູ ທາງດັງ ເປັນຕົ້ນເດ້. ແຕ່ວ່າເຮົາຮູ້ໂຕແລ້ວ ເຮົາພະຍາຍາມຄວບຄຸມມັນຫັ້ນນະ ເອີ້ນວ່າພະຍາຍາມຄວບຄຸມ ແຕ່ຄວາມໝາຍຄືຮູ້ ພະຍາຍາມຮູ້ມັນແລ້ວກໍຫາຍ ກໍຫາຍ. ໝົດແລ້ວບໍ? ຈັກໂມງແລ້ວຕອນນີ້? 8 ໂມງປາຍແລ້ວຫວາ? ເອົາເນາະ ຄືບຶດດຽວເນາະ ແຕ່ຜູ້ນັ່ງຂ້າງໆນີ້ກໍດົນແທ້. ກໍຄົງຈະພໍສົມຄວນກ່ອນ. ພໍດີມື້ອື່ນເພິ່ນໄດ້ຕ້ອງຕຽມເດີນທາງໄປຊຳເໜືອ ກໍໃຫ້ເພິ່ນໄດ້ໄປພັກຈັກໜ່ອຍ. ອົງນັ້ນຫາກໍລົງແຕ່ຫຼັງຄາ ພາຍຸເຂົ້າມື້ຄືນນີ້ ພັດມຸງຫຼັງຄາບໍ່ແລ້ວ ແມ່ອອກຈຽບເອົາສັງກະສີໄປຊາໂພດ ເພດານລຸເບິດເລີຍ ຢິບຊ້ຳ ລຸໝົດ. ເພິ່ນກໍເລີຍຄຸມຢາກແລ້ວບໍ່ແລ້ວ ລົງມາແຕ່ຫຼັງຄາ ຕັກນ້ຳໃສ່ສາມໂອ ບໍ່ຮອດສີ່ໂອຊ້ຳບໍ່ຈັກ ຟ້າວແຮງ ລົດໄປຖ້າ. ຊັ້ນກໍໃຫ້ເພິ່ນໄດ້ພັກຜ່ອນນຳເນາະ. ເອົາລະ ມື້ນີ້ກໍພໍສົມຄວນແລ້ວ ຂໍອະນຸໂມທະນາບຸນນຳທ່ານເຈົ້າພາບ ເຈົ້າສັດທາ ພ້ອມດ້ວຍຍາດຕິທຳໝົດສູ່ຜູ້ສູ່ຄົນ ທີ່ໄດ້ຕ້ອນຮັບຂັບສູ່ຄູບາອາຈານເຂົ້າສູ່ຕະກູນ ມີການຟັງພະປະລິດ ຟັງທຳ ສົນທະນາທຳ ກໍຂໍໃຫ້ກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານໃນອະນາຄົດຕະການອັນໃກ້ນີ້ ໂດຍທົ່ວກັນທຸກທ່ານທຸກຄົນເທີ້ນ.